ສະບາຍດີທ່ານຜູ້ຊົມ, ນຳພາທ່ານຜູ້ຊົມມາພົບກັບການແຂ່ງຂັນບານເຕະຊິງຂັນ ທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ 2019 ຫຼືວ່າ ລາວຢູດຢູນຽນແຊມປຽນຊິບ 2019. ສຳລັບຄູ່ນີ້ຖືວ່າເປັນຄູ່ຊິງຊະນະເລີດທ່ານຜູ້ຊົມ, ເປັນຄູ່ຊິງຊະນະເລີດ ເຊິ່ງເປັນການພົບກັນລະຫວ່າງຊາວໜຸ່ມກະຊວງປ້ອງກັນປະເທດ ພົບກັບຊາວໜຸ່ມແຂວງວຽງຈັນ. ຖືວ່າຮູ້ຜົນການແຂ່ງຂັນໄປແລ້ວ ສຳລັບຄູ່ທີ 3 ເນາະ ຖືວ່າຈົບໄປແລ້ວ. ມາເບິ່ງຄູ່ຊິງຊະນະເລີດເປັນຈັ່ງໃດເນາະ ສຳລັບລາຍການນີ້ 2019 ລາຍການແຂ່ງຂັນບານເຕະຊິງຂັນທ່ານເລຂາຊາວໜຸ່ມສູນກາງປະຊາຊົນປະຕິວັດລາວໃນຄັ້ງນີ້ ຖືວ່າເປັນຄັ້ງປະຫວັດສາດ. ໜຸ່ມຄຳ ລາຍຊື່ນັກກິລາເປັນຈັ່ງໃດ? ເຈົ້າ, ສຳລັບລາຍຊື່ຜູ້ຫຼິ້ນຂອງທາງກະຊວງປ້ອງກັນປະເທດ ປະກອບມີ ເອື້ອງທອງ ຄຳພູບິນ ໝາຍເລກ 6 ໄພວັນ ຫຼວງລາດ, ໝາຍເລກ 11 ພັດທະນາ ບົວລະວົງ, ໝາຍເລກ 13 ສົມພອນ ເສົາເພົານົນ, ໝາຍເລກ 14 ແສງອຸໄທ ສຸວັນນະເສນ, ໝາຍເລກ 15 ທິບພະກອນ ພົມມະວົງໄຊ, ໝາຍເລກ 17 ຄຳແອັດ ພາຍມຸງຄຸນ, ໝາຍເລກ 18 ພອນປະເສີດ ວົງສີປະສົມ, ໝາຍເລກ 21 ວິລະກອນ ສີຫະລາດ, ໝາຍເລກ 23 ໂກບັນ ນາມທະວີໄຊ, ໝາຍເລກ 25 ຕິ່ງຄຳ ຄຳພິທູນ. ເຈົ້າ. ທາງດ້ານເບື້ອງຂອງຊາວໜຸ່ມແຂວງວຽງຈັນ ປະກອບມີ ຖາວອນ ລາດວົງໄຊ, ໝາຍເລກ 2 ຄຣິສມາດ ພິມເມືອງ, ໝາຍເລກ 3 ຄຳແດງ ສຸວັນທອນ, ໝາຍເລກ 5 ຈັນທະລາ ສິງຄຳ, ໝາຍເລກ 7 ລີເຈຍ ເມັງໄຊເກົ້າ, ໝາຍເລກ 11 ອຸ່ນຫຼ້າ ນໍລະສິງ, ໝາຍເລກ 14 ຈອມມະນີວົງ, ໝາຍເລກ 15 ເທບພັດໄທ ປະເສີດ, ໝາຍເລກ 17 ສົມມີໄຊ ອິນປະເສີດ, ໝາຍເລກ 16 ໄພວັນ ສີວົງໄຊ ແລະ ໝາຍເລກ 18 ສຸກສະຫວັດ ພິທັກຂະວົງ. ແລະ ສຳລັບຄູຝຶກຂອງກະຊວງປ້ອງກັນປະເທດໄດ້ແກ່ທ່ານສົມສັກ. ໂອ້ ແຕ່ຟ້າຝົນສຸລະທາຕົກມາອີກແລ້ວທ່ານຜູ້ຊົມ. ຟ້າຝົນສຸລະທາວ່າຕົກມາຕື່ມອີກ. ຖືວ່າຝົນບໍ່ຂາດມື້ນີ້ທ່ານຜູ້ຊົມ, ມື້ນີ້ເປັນມື້ສັນວັນດີ ເປັນມື້ຊິງຊະນະເລີດ. ແລະ ສ່ວນອັນນີ້ແມ່ນໂສມໜ້າໜ້າຕາຂອງນັກກິລາທີມຊາວໜຸ່ມກະຊວງປ້ອງກັນປະເທດ. ຖືວ່າມາໃນຊຸດສີແດງ ສ່ວນສີຄັກຢູ່ແລ້ວ. ເຈົ້າ, ສ່ວນຊາວໜຸ່ມແຂວງວຽງຈັນຖືວ່າໃສ່ຊຸດສີຟ້າຂາວ. ແຂວງວຽງຈັນນີ້ພິເສດໜ້ອຍໜຶ່ງ ເຈົ້າ ເພາະວ່ານັກເຕະທັງໝົດນີ້ມາຈາກເມືອງວັງວຽງ ແຂວງວຽງຈັນ. ເຈົ້າ, ເປັນຊາວໜຸ່ມຂອງເມືອງວັງວຽງ ແຕ່ວ່າ ເຈົ້າ ມາແຂ່ງຂັນໃນນາມຂອງຄະນະຊາວໜຸ່ມຂອງແຂວງວຽງຈັນ. ເຈົ້າ, ຕາງໜ້າໃຫ້ກັບແຂວງວຽງຈັນ ຖືວ່າຊາວໜຸ່ມເມືອງວັງວຽງ ເມືອງແຫ່ງການທ່ອງທ່ຽວຂອງ ສປປ ລາວ. ແລະ ສ່ວນຜູ້ຈັດການທີມໄດ້ແກ່ທ່ານ ຄຳມອນ ເຫັມມະນີວັນ ເຈົ້າ ຜູ້ຈັດການທີມຂອງແຂວງວຽງຈັນ. ຖືວ່າໃນຕອນນີ້ສຽງຫຼຽນເລືອກເດີນທາງເບື້ອງຂອງຊາວໜຸ່ມກະຊວງປ້ອງກັນປະເທດ ເລືອກຢູ່ທາງດ້ານຂວາຂອງຈໍໂທລະພາບໃນປັດຈຸບັນນີ້. ເຈົ້າ, ທ່ານຜູ້ຊົມ ໜ້າສົນໃຈຄູ່ນີ້ຖືວ່າຮ່ວມສາຍດຽວກັນໃນຮອບຄັດເລືອກ ຢູ່ສາຍ B ນຳກັນເນາະ. ກະຊວງປ້ອງກັນປະເທດເປັນອັນດັບທີ 1 ຂອງສາຍ B, ແຂວງວຽງຈັນເປັນອັນດັບທີ 2 ຂອງສາຍ B. ຮອບ 8 ທີມນີ້ ກະຊວງປ້ອງກັນປະເທດເອົາຊະນະກະຊວງການຕ່າງປະເທດມາ 3 ປະຕູຕໍ່ 1 ແລະ ສ່ວນແຂວງວຽງຈັນຮອບ 8 ທີມສຸດທ້າຍ ເອົາຊະນະກະຊວງສາທາລະນະສຸກມາ 4 ປະຕູຕໍ່ 0 ແລະ ເດີນທາງມາເຖິງຮອບຮອງຊະນະເລີດ ຮອບ 4 ທີມສຸດທ້າຍ ກະຊວງປ້ອງກັນປະເທດຍັງໂຊຟອມເກັ່ງຢ່າງບໍ່ຢຸດຢັ້ງ ເອົາຊະນະຊາວໜຸ່ມນະຄອນຫຼວງ 1 ປະຕູຕໍ່ 0 ແລະ ແຂວງວຽງຈັນກໍເຊັ່ນດຽວກັນ ໂຊຟອມເກັ່ງຕະຫຼອດມາ ຮອບ 4 ທີມຮອບຮອງເອົາຊະນະກະຊວງໄປສະນີ ໂທລະຄົມ ແລະ ການສື່ສານ 2 ປະຕູຕໍ່ 0 ເຈົ້າ ໄດ້ໂຄຈອນມາພົບກັນໃນຮອບຊິງຊະນະເລີດ. ເຈົ້າ, ບອກເລີຍວ່າເກມໃນຄູ່ນີ້ ເອີ້ນໄດ້ວ່າຝົນໃນຕອນນີ້ລົງມາຕ້ອນຮັບຄູ່ຊິງຊະນະເລີດໜັກເລີຍ. ເບິ່ງກັນຍາວໆ ເອີ້ນໄດ້ວ່າການແຂ່ງຂັນໃນຮອບຊິງທີ 3 ວັດກັນເຖິງຈຸດໂທດ ສຸດທ້າຍແລ້ວຄວາມຜິດພາດ ເອີ້ນໄດ້ວ່າຂອງນັກເຕະທີມຊາວໜຸ່ມນະຄອນຫຼວງວຽງຈັນ ໃນເກມກໍຍິງຜິດພາດເນາະ ທາງດ້ານເບື້ອງຂອງດາລາສິດ ຄືຖ້າຫາກວ່າຍິງເຂົ້າໃນເກມ ໂອກາດໄດ້ອັນດັບທີ 3 ແລ້ວ. ເຈົ້າ. ພໍມາເຖິງການຕັດສິນດ້ວຍຈຸດໂທດ 5 ຄົນ ກໍເປັນຜູ້ດຽວທີ່ຍິງບໍ່ເຂົ້າໃຫ້ທີມຊາວໜຸ່ມນະຄອນຫຼວງວຽງຈັນ. ໂອ້ ປະຫວັດສາດຊ້ຳຮອຍ ດາລາສິດເນາະ. ຍິງເທື່ອທຳອິດມີບົດຮຽນ ຍິງເທື່ອສອງບໍ່ຈື່ບົດຮຽນ. ເອົາລະ ເລີ່ມຕົ້ນທ່ານຜູ້ຊົມ ການແຂ່ງຂັນແລ້ວ ຄູ່ຊິງຊະນະເລີດ ບຸກຈາກຊ້າຍຫາຂວາ ສີຟ້າຂາວກໍຄືຄະນະຊາວໜຸ່ມແຂວງວຽງຈັນ ແລະ ບຸກຈາກຂວາຫາຊ້າຍ ສີແດງດຳກໍຄືກະຊວງປ້ອງກັນປະເທດ. ເຈົ້າ, ປັດຈຸບັນນີ້ບານທາງເບື້ອງຂອງຊາວໜຸ່ມແຂວງວຽງຈັນນີ້ກໍດຶງເຄື່ອງໄວ້ຢູ່ໃນແດນຂອງຕົນເອງ ໃຫ້ທາງຊາວໜຸ່ມກະຊວງປ້ອງກັນປະເທດນີ້ຂຶ້ນມາໄລ່ ຂຶ້ນມາ ເຈົ້າ ເປັນ ສຳລັບກຳມະການຕັດສິນໃນເກມນີ້ໄດ້ແກ່ ອາຈານ ວົງພັນ ວິໄລພັນ ກຳມະການຊ່ວຍຜູ້ທີໜຶ່ງ ອາຈານ ລັດສະໝີ ກຳມະການຊ່ວຍສອງ ອາຈານ ຄຳສະຫວັນ ແລະ ກຳມະການຜູ້ທີສີ່ ອາຈານ ຄາລົມ ປັນຍາທອງ. ຜູ້ຄວບຄຸມການແຂ່ງຂັນກໍຄືອາຈານ ສີອຳໄພ ໄຊຊະນະ ແລະ ຜູ້ປະເມີນກຳມະການຕັດສິນ ອາຈານ ບຸນເຕັນ. ມີບານກາງສະໜາມ ທາງກະຊວງປ້ອງກັນປະເທດວ່າຕັດບານມາໄດ້. ວ່າລົງການແຂ່ງຂັນນີ້ຫຼາຍຝ່າຍເບິ່ງວ່າທາງເບື້ອງຂອງກະຊວງປ້ອງກັນປະເທດນີ້ໜ້າຈະມີໂອກາດ, ແຕ່ວ່າ 90 ນາທີຕໍ່ຈາກນີ້ໄປ ບານມວຍມົນໆ ບໍ່ຮູ້ວ່າຈະທາງໃດ. ເຈົ້າ ຜູ້ຫຼິ້ນແກນຫຼັກໃນສະໂມສອນກະຊວງປ້ອງກັນປະເທດນີ້ ຖືວ່າມີຫຼາຍຄົນທີ່ວ່າໄດ້ທີມຊາດ ຜ່ານກະດູກຊົ່ວໂມງບິນນີ້ ຜ່ານຮ້ອນຜ່ານໜາວມາຫຼາຍແລ້ວ ກໍຄືໝາຍເລກ 6 ໄພວັນ ຫຼົງລາດ ກັບຕັນທີມ. ເຈົ້າ. ແລ້ວກໍມີທາງດ້ານໂກວັນ ນາມທະວີໄຊ ໂກວັນ ແລ້ວກໍມີຈັນທະລ້ອມ ໝາຍເລກ 9 ຖືວ່າເປັນນັກເຕະຊຸດໃຫຍ່ຂອງກະຊວງປ້ອງກັນປະເທດ. ເຈົ້າ. ຫຼ້າສຸດນີ້ຖືວ່າຫ່າງຫາຍ ແລະ ເຊົາໄປດົນແລ້ວ ເຊົາຫຼິ້ນໃຫ້ກັບທີມຊາດ ຫຼິ້ນໃຫ້ກັບສະໂມສອນຊຸດໃຫຍ່ໄປແລ້ວ. ເຈົ້າ. ຖືວ່າລົງມາແຂ່ງຂັນໄດ້. ເສືອຍັງມີແຂ້ວເລັບ. ເຈົ້າ. ເພື່ອຍັງບໍ່ຖິ້ມລາຍ. ແຕ່ວັນນີ້ແຈ້ງເຂົ້າໄປໃນ ອ້າວ ເປັນການສົ່ງບານມາເຂົ້າທາງສົມພອນ ຈັງຫວະນີ້ຈ່າຍຂຶ້ນໄປ ຍັງບໍ່ຜ່ານ. ຊາວໜຸ່ມແຂວງວຽງຈັນຕັດມາໄດ້ ອຸ້ຍ ຖືກເດີຈາກທາງດ້ານຫຼັງ ທາງສົມພອນ ເສົາເຜົ່ານົນ. ສົມພອນ ເສົາເຜົ່ານົນນີ້ ອະດີດນັກກິລາບານເຕະຟຸດຊອລທີມຊາດລາວ ສົມພອນ ເສົາເຜົ່ານົນ. ທັງສອງທີມຖືວ່າມາໃນຮູບເກມທີ່ຄ້າຍໆກັນ. ທາງເບື້ອງຂອງຊາວໜຸ່ມແຂວງວຽງຈັນມາໃນລະບົບ 4-4-2 ສ່ວນທາງເບື້ອງຂອງກະຊວງປ້ອງກັນປະເທດນີ້ມາ 4-2-3-1 ເນັ້ນມີໜ້າຕ່ຳ ແລະ ປີກທັງສອງເບື້ອງ, ສ່ວນຂອງໜ້າເປົ້າເປັນໜຶ່ງຄົນ, ສ່ວນທາງເບື້ອງຂອງຊາວໜຸ່ມແຂວງວຽງຈັນນີ້ຢືນຄ້ຳໜ້າສອງຄົນເລີຍ. ນີ້ແມ່ນລະບົບການຫຼິ້ນທັງສອງທີມ, ເບິ່ງວ່າລະບົບທີມໃດຈະດີກວ່າກັນ. ສຳຄັນແມ່ນພະລະກຳລັງ, ສຳຄັນແມ່ນການວິໄລຍະ, ໃຜຈະມີໄລຍະທີ່ດີກວ່າກັນເນາະ. ເຈົ້າ. ການຝຶກຊ້ອມພະລະກຳລັງໃຜຈະດີກວ່າກັນ. ເພາະວ່ານີ້ຄືເປັນທີມທີ່ເປັນພະນັກງານລັດຖະກອນເນາະ, ສະນັ້ນແລ້ວບໍ່ແມ່ນນັກກິລາທີ່ເປັນນັກກິລາອາຊີບ. ບາງຄັ້ງນີ້ອາດຈະດົນໆໄດ້ເຕະເທື່ອໜຶ່ງ, ໄລຍະທຳອິດນີ້ພະລະກຳລັງພໍໄຫວ, ແຕ່ວ່າດົນໄປອາດຈະແຮງຕົກໄດ້. ໂອ້ ຈັງຫວະນີ້ເຂົ້າເປີດດຸມສະກັດແຮງແລ້ວທາງວິລະກອນ ສີຫະລາດ ພຸດທະສິນ ໃຫ້ເຫຼືອງ. ໂອ້ຍ ຖືວ່າເລີ່ມຕົ້ນມາພຽງແຕ່ 3 ນາທີເທົ່ານັ້ນ ແຈກເຫຼືອງໄປແລ້ວໜຶ່ງໃບ. ໄດ້ບັດໄປແລ້ວໝາຍເລກ 11 ວິລະກອນ ສີຫະລາດ ກະຊວງປ້ອງກັນປະເທດ. ໂອ້ ເຂົ້າໜັກເນາະ, ເປີດປຸ່ມໃສ່ຜູ້ຫຼິ້ນຂອງແຂວງວຽງຈັນ ແລະ ສິ່ງທີ່ສຳຄັນເນາະ ແຂວງວຽງຈັນ ຖືວ່ານັກເຕະຂອງແຂວງວຽງຈັນນີ້ ຖືວ່າໃຊ້ນັກເຕະຈາກເມືອງວັງວຽງລ້ວນໆເລີຍ. ເຈົ້າ. ທັງທີມສະຕາຟ ທີມງານ ຄູຝຶກ ນັກກິລາ ລ້ວນແລ້ວແຕ່ແມ່ນຢູ່ແຂວງວຽງຈັນ ແລ້ວກະເປັນຄົນຢູ່ທີ່ວ່າເມືອງວັງວຽງລ້ວນໆເລີຍ. ຄືຖ້າຫາກວ່າຈະແຂ່ງຂັນນີ້ກໍຕ້ອງນັ່ງລົດ 3 ຊົ່ວໂມງເຄິ່ງ. ຈັງຫວະນີ້ເປີດເຂົ້າມາ ໂອ້ ຈັງຫວະບານອອກຫຼັງໄປ. ຄືຈັງຫວະບານໃໝ່ກ່ອນໜ້ານັ້ນທີ່ໄດ້ໃບເຫຼືອງຂອງທາງວິລະກອນ ພະຍາຍາມບອກວ່າເປັນຄັ້ງທຳອິດ ແຕ່ວ່າຄັ້ງທຳອິດທີ່ຮຸນແຮງ. ເຈົ້າ. ເປີດດຸມເຂົ້າໃສ່ແບບນີ້ ບໍ່ໄດ້ສີໜີ ໂອ້ໂຫ. ຟາວໜັກ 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 ບໍ່ມີທາງເລືອກ ກຳມະການຕ້ອງຕັດເຫຼືອງ. ເອົາ ເຕະແຈ້ງເຂົ້າມາ ຈັງຫວະນີ້ ໂອ້ຍ ເຮີ້ຍ ແຂວງວຽງຈັນ ໂອ້ ຕິດບລັອກ. ໂອ້ໂຫ ໂອກາດຄັ້ງສຳຄັນ ຄັ້ງທຳອິດຂອງແຂວງວຽງຈັນ. ໂອ້. ຈັງຫວະນີ້ກໍຖືວ່າເປີດບານເຕະແຈ້ງເຂົ້າມາ ເໝືອນຈະບໍ່ມີຫຍັງ ແຕ່ຜູ້ຮັກສາປະຕູນີ້ອອກມາຜິດພາດ ປັດບານມາຕົກໜ້າປະຕູຕົວເອງ. ເຈົ້າ ທາງດ້ານກຳມະການໃຫ້ເປັນລູກເຕະແຈ້ງ ກໍເປີດມາ ປະຕູທຸບອອກມາບໍ່ດີເນາະ ປັດອອກມາບໍ່ດີ ລອດຕົວໄປ ລອດພົ້ນຈາກການເສຍປະຕູໄປຢ່າງຫວຸດຫວິດ. ຄືຈັງຫວະບານທີ່ມີຜົນລັກສະນະແບບນີ້ກໍ ບໍ່ວ່າແຕ່ນັກເຕະ ແລະ ຜູ້ຮັກສາປະຕູນີ້ກໍຄຸມຍາກຄືກັນ ໃນການຮັບບານ ໃນການຈັບບານ. ບາງຄັ້ງນີ້ຖ້າບໍ່ສ່ຽງອັນຕະລາຍກໍຕ້ອງໄດ້ທຸບໄປກ່ອນ. ເຈົ້າ ຂຶ້ນເກມໃໝ່ສຳລັບແຂວງວຽງຈັນ ຂຶ້ນເກມທາງດ້ານຊ້າຍ ໂຍນເລີຍ ໂຍນຍາວ. ສະໜາມປຽກ ສະໜາມມື້ນີ້ ລູກໂຍນຍາວນີ້ເປັນອາວຸດສຳຄັນຂອງທັງສອງທີມ. ໃຄແຕ່ວ່າສະພາບເດີ່ນຖືວ່າເປັນເດີ່ນຫຍ້າທຽມທ່ານຜູ້ຊົມ, ສະນັ້ນຖືວ່າມັນຈະຄອນໂທນບານກໍບໍ່ຍາກປານໃດ, ບໍ່ຄືສະໜາມຫຍ້າ, ສະໜາມຫຍ້າແທ້ໆຖືວ່າຍາກ ມັນມື່ນ. ແລ້ວກໍສະພາບພື້ນສະໜາມຈະລຽບພຽງກວ່າ. ເຈົ້າ. ເອົາ ຈັງຫວະບານໃໝ່ ຂຶ້ນມາຕັດເກມສູງ ຊາວໜຸ່ມແຂວງວຽງຈັນ. ກັບຕັນທີມໝາຍເລກ 11 ຂອງແຂວງວຽງຈັນນີ້ກໍຄື ອຸນລາ ນໍລະສິງ. ໂກວັນ ຖືວ່າເປັນກັບຕັນທີມຂອງທາງກະຊວງປ້ອງກັນປະເທດ. ໂກວັນ ນາມທະວີໄຊ ເຊັນເຕີຮາຟ. ໂກວັນນີ້ໃສ່ໝາຍເລກ 23. ຖືວ່າເປັນນັກເຕະຢູ່ໃນຊຸດທີມຊາດ ກໍຖືວ່າ ມາຫຼາຍຍຸກຫຼາຍສະໄໝ ແລ້ວກໍລວມທັງເປັນຄູຝຶກໃນລະດັບ C ລາຍເຊັນ. ເຈົ້າ. ປັດຈຸບັນ. ຍັງ 0 ປະຕູຕໍ່ 0 5 ນາທີຜ່ານໄປ. ຈັງຫວະນີ້ບານພິກໄດ້ ກະຊວງປ້ອງກັນປະເທດມາ ຫາຍມາແລ້ວ ມາ ໄປແລ້ວ ຕື່ມກັບໄປເອງ ໄຫຼເຂົ້າກາງມາ ຈັງຫວະນີ້ພິກໄດ້ຫຼືບໍ່? ຫາ ຫຼ່ຽມເປີດຢູ່ ພາອອກມາແຖວສອງ ຍ່າງແລ້ວ ຍັງບໍ່ຍິງ ເກືອບໄຫຼໂຕ ໂອ້ຍ ສຸດທ້າຍລັ່ນໄປແລ້ວທາງວິລະກອນ. ໂອ້ ວິລະກອນຍຶກຍັກຊັກຊ້າເກີນໄປ ຈະເປີດກໍບໍ່ເປີດ ຈະຜ່ານກໍບໍ່ຜ່ານ ດີແຕ່ວ່າ ເຈົ້າ ດີແຕ່ວ່າ ກອງໜ້າສູນໜ້າຂອງທາງແຂວງວຽງຈັນກໍຕື່ມຂຶ້ນບໍ່ທັນ. ໂອກາດມາທີ່ກາງສະໜາມຕອນນີ້ ໄພວັນ ໄພວັນ ຫຼວງລາດ ຄືນຫຼັງ ພະຍາຍາມເປີດມາທີ່ໝາຍເລກ 11 ວິລະກອນ ສີຫາລາດ. ວິລະກອນໄດ້ບານເຫຼືອງມາແລ້ວ ຕ້ອງລະມັດລະວັງເປັນພິເສດ. ວິລະກອນໄປຟາວໄປສຽບໜັກໆ ທີ່ວ່າໂອກາດຈະໄດ້ບານເຫຼືອງເພີ່ມນີ້ມີໂອກາດສູງ ຕ້ອງລະວັງສຳລັບວິລະກອນ. ເອົາລະ ກະຊວງປ້ອງກັນປະເທດ ໝາຍເລກ 15 ໄດ້ບານ 15 ນີ້ກໍຄື ທິບພະກອນ ໂຍນຍາວຂຶ້ນມາ ໂຕນີ້ ແຂວງວຽງຈັນຕັດຂຶ້ນມາໄດ້ ຢູ່ທີ່ໝາຍເລກ 2 ແຂວງວຽງຈັນ. ແດນກາງນີ້ຖືວ່າໃກ້ຄຽງກັນເນາະ ເກມທັງສອງທີມ. ຕອນນີ້ຄືຖ້າວ່າເຮົາຈະເບິ່ງນີ້ ວັດກັນຫຼັງກັບແດນໜ້າ ທີມໃດຈະສາມາດເບີກປະຕູທຳອິດໄດ້ກ່ອນ ມີໂອກາດໄດ້ປຽບ. ຈັງຫວະນີ້ກອງທັບໄທຊອຍຂຶ້ນມາແລ້ວ ຍິງ ໂອ້ຍ ຕະບານບໍ່ເປັນໃຈໃຫ້ ຕ້ອງໄດ້ດຶງກັບມາລ້ອໜ້າເພື່ອລູກທີມ ຕື່ມຂຶ້ນມາ ແຕ່ວ່າຊ້າເກີນໄປແລ້ວ. ໂອ້ ສົມພານ ສຳພັນວົງ ມີໂອກາດເມື່ອກີ້ນີ້ ໂອ້ ແຕ່ວ່າຈັບບານບໍ່ຖືກ ຈັບບານບໍ່ຢູ່. ອ້າວ ເປັນໂອກາດຂອງແຂວງວຽງຈັນ ໃຊ້ຄວາມສົດມາເບິດຄວາມເກົ່າໄດ້ຫຼືບໍ່? ຄວາມສົດຄວາມໜຸ່ມແໜ້ນຢູ່ທີ່ແຂວງວຽງຈັນ ປະສົບການນີ້ຢູ່ທີ່ກະຊວງປ້ອງກັນປະເທດ. ວັນນີ້ຜູ້ຕັດສິນເບິ່ງໃຫ້ເປັນການຖືກມື ທາງກະຊວງປ້ອງກັນປະເທດ. ບອກເລີຍວ່າຈັງຫວະຄູ່ນີ້ນີ້ ພວກເຮົາເຫັນແລ້ວຄືທັນເກມ ຈັງຫວະຜິດພາດເລັກໆນ້ອຍໆ ອາດຈະສົ່ງຜົນເຖິງການເສຍປະຕູໄດ້. ອາດຈະເຫັນໄດ້ວ່າປະຕູນີ້ເກີດຂຶ້ນໄວສຳລັບໃນຄູ່ນີ້. ຟຣີຄິກຂອງແຂວງວຽງຈັນ ໝາຍເລກ 18 ໂຍນມາ ໜ້າປະຕູ ສະກັດອອກມາ. ອ້າວ ອ້າວ ຟາວ ຈັງຫວະນີ້ ຄືໄປຕຳຜູ້ຫຼິ້ນສະໝຸດແຂວງວຽງຈັນກ່ອນຫຼືບໍ່? ຄືກ່ອນທີ່ບານຈະເຖິງນີ້ໄປຕັດໄວ້ກ່ອນ. ເຈົ້າ ໂອ້ ຖືວ່າໄປຟາວກັບຕັນທີມ. ແຕ່ເບິ່ງນີ້ ຜູ້ຕັດສິນໃຫ້ເປັນບານຂອງທີມກອງທັບໃນຈັງຫວະນີ້. ໂອ້ຍ ເບິ່ງວ່າຫຼ່ຽມບານການເຂົ້າຂອງທາງອຸນລານີ້ ເໝືອນກັບວ່າພະຍາຍາມເອົາຂ້າງນີ້ໄປເດີະຕຳກ່ອນ. ເຈົ້າ ແຕ່ວ່າຕັດສິນໃຫ້ກັບກະຊວງປ້ອງກັນປະເທດໄດ້ຟາວ ໄດ້ໂຍນຕື່ມ. ເອົາລະ ລຸຍຂຶ້ນໄປ ໝາຍເລກ 17 17 ກະຊວງປ້ອງກັນ ເອົາຕົວນີ້ ບໍ່ທັນ ຈັນທະລ້ອມ. ແຂວງວຽງຈັນເປີດເກມຂຶ້ນມາ ອອກມາທາງດ້ານຂວາ. ໂອ້ໂຫ ຈັງຫວະນີ້ຍາວໄປ ອຸນລາ ນໍລະສິງ ໝາຍເລກ 11 ກັບຕັນທີມ. ວ່າໃຫ້ບານແຮງໄປແດ່ ໂກວັນ ມີໂອກາດທີ່ຕ້ອງເອົາໃຫ້ໄດ້ນະ ທາງແຂວງວຽງຈັນ. ໂກວັນຍາວຂຶ້ນມາ ຈັນທະລ້ອມຍັງໄດ້ຢູ່. ຈັງຫວະນີ້ໝາຍເລກ 17 ເສຍການຄອງບານ. ຄຳແອັດ ແຂວງວຽງຈັນ ໝາຍເລກ 3 ຄຳແດງ ຄຳແດງມາທີ່ໝາຍເລກ 11 ອຸນລາ ອຸນລາ ຄວັດເຂົ້າໃນຈັງຫວະນີ້ ບໍ່ມີແຖວສອງ. ບາງທາງກອງທັບ ເບິ່ງທາງຂອງກະຊວງປ້ອງກັນປະເທດ ໄປໄດ້ບໍ່ໄກ. ຢາກໄດ້ແຖວສອງໃນຕອນນີ້ ດີດຕໍ່ຂຶ້ນມາ ຂໍຈັງຫວະບານໄດ້ດີ ມາແລ້ວ ຊອກໄປທາງດ້ານຂວາສຸດ ມີ ດຶງຂຶ້ນມາໃນຕອນນີ້ ໂປ່ງຈັງຫວະເປີດເຂົ້າມາໃນ ຈັບລົງແລ້ວເລືອກ ຍິງມາທັນທີ ໂອ້ຍ ບານຫຼຸດຂ້າມຄານໄປ. ໂອ້ຍ ຍິງແລ້ວ ແຕ່ວ່າສູງເກີນໄປໜ້ອຍໜຶ່ງ. ໂອ້ ໜ້າເສຍດາຍ ຈັນທະລ້ອມ ພຸດສະດາວົງ ໜ້າຈະພາບານເຂົ້າໄປຕື່ມອີກນະ ຍັງພາຍັງລາກໄດ້ຂອງເມື່ອກີ້ນີ້ ແຕ່ວ່າເລືອກຕັດສິນໃຈຍິງ ໂອ້ ກົດເຕັມໆ ບໍ່ຊື່ປະຕູ ຈັນທະລ້ອມ ພຸດສະດາວົງ. ຄືຈັງຫວະນີ້ ແຕ່ວ່າໜ້າຈະໝັ້ນໃຈຕົນເອງເລີຍວ່າຕົນເອງນີ້ແນ່ໆແລ້ວ ລາກຕື່ມເຂົ້າໄປຕື່ມກໍໄດ້ ເພາະວ່າຜູ້ຫຼິ້ນຂອງກອງຫຼັງແຂວງວຽງຈັນນີ້ຢູ່ທາງດ້ານຫຼັງ ມາບໍ່ທັນແລ້ວ. ໂອ້ ນີ້ແຫຼະການຕັດສິນໃຈຕ້ອງໄວເນາະ ຕ້ອງໄວ ຕ້ອງເດັດຂາດເນາະ. ຄືຖ້າຫາກວ່າເອົາບານລົງພື້ນແລ້ວໄປອີກຈັກໜຶ່ງກ້າວ ໜ້າຈະຍັງຍິງໄດ້ທັນ. ເຈົ້າ. ແຕ່ກໍໜ້າຈະຄວາມໝັ້ນໃຈຂອງທາງຈັນທະລ້ອມນີ້ ຄິດວ່າໜ້າຈະຈົບໄດ້. ເຈົ້າ. ໂອ້ ຜູ້ກ່ຽວກໍເສຍໃຈແລ້ວເມື່ອກີ້ນີ້ ຍິງຂ້າມຄານ ຈັນທະລ້ອມ ພຸດສະດາວົງ. ເອົາລະ ໂອກາດມາເປັນຂອງແຂວງວຽງຈັນ ອຸນລາ ອຸນລາກັບຄືນທີ່ໝາຍເລກ 15 ໄພວັນ ຄືນທີ່ອຸລາ ອຸລາຕໍ່ຕົງນີ້ ອ້າວ ຟາວ ໄດ້ຟາວ ໄພວັນ ຫຼວງລາດ ແລ້ວກະໂກວັນໄປຟາວເມື່ອກີ້ນີ້. ກຳມະການຕ້ອງເຕືອນດ້ວຍວາຈາ ໂກວັນ ນາມທະວີໄຊ. ຄືໂກວັນອາດຈະບໍ່ເຫັນດີ ເພາະວ່າເທິງບານ ເພາະວ່າການເທິງບານກໍເປັນການຢັນເຂົ້າໃສ່. ນີ້ຜູ້ຕັດສິນນີ້ເປັນບານໃໝ່ ໄລຍະໄກຂອງທາງຊາວໜຸ່ມແຂວງວຽງຈັນ. ຄ່ອນຂ້າງຈະຕັດສິນເດັດຂາດ ກຳມະການຕັດສິນ ອາຈານ ວົງພັນ ວິໄລພັນ. ຟຣີຄິກຂອງແຂວງວຽງຈັນ. ມີບານຢູ່ທີ່ເທບພະໄທ ປະເສີດ ຍົກມືໃຫ້ສັນຍານເບິ່ງວ່າຈະໂຍນເຂົ້າໄປລຸ້ນ ຫຼື ຍິງເລີຍທັນທີ. ຈັງຫວະນີ້ ໂອ້ ຕັດສິນໃຈຍິງໄກ ບານທິດທາງສູງແລ້ວ ແຕ່ວ່າເຂົ້າມືຜູ້ຮັກສາປະຕູ ເອີ້ນວ່າທິດທາງນີ້ໄດ້ ແຕ່ວ່ານ້ຳໜັກອາດຈະເບົາໄປແດ່ ແລ້ວຜູ້ຮັກສາປະຕູນີ້ເຫັນໄກເລີຍ. ເປີດຂຶ້ນມາ ຖືສະກັດໄດ້ກ່ອນ. ທີນີ້ກໍສວນຍາວກັບຂຶ້ນໄປ ໂອ້ ໂກວັນໄປແຮງທາງປະຕູໄວ້ ບາດເຈັບ ໂອ້ ຕັດໄປແລ້ວ. ເອົາເບິ່ງອີກຄັ້ງໜຶ່ງ ຈັງຫວະນີ້ການຍິງທາງໄດ້ນະ ຈັງຫວະນີ້ລຸກຂຶ້ນມາ ມີການຍິງແລ້ວ ໂອ້ຍ ເຮັດໄດ້ ສາມາດຍັງບໍ່ໄດ້ເທື່ອ. ໂອ້ ຖືວ່າໂອກາດໃນນີ້ຂອງທາງດ້ານຂອງກະຊວງປ້ອງກັນປະເທດນີ້ເຫັນເນັ່ງໆແລ້ວ. ໂອ້ ຊ້ຳຈັງຫວະສອງ ເພັດໄທອ້ອມ ບໍ່ເຖິງຈັງຫວະນີ້ ຈາກການຍິງຂອງໄພວັນ ຈັງຫວະນີ້ຫຼຸດດຽວໄປ. ເບິ່ງຄືນພາບຊ້າ ໄພວັນໄປຈັງຫວະນີ້ ໂອ້ ເອົາບໍ່ຢູ່ ກອງຫຼັງຂອງແຂວງວຽງຈັນ ຊ້ຳບໍ່ເຖິງຈັງຫວະນີ້ ຜູ້ຮັກສາປະຕູຈັບບານໂຄ້ງອອກມາ. ເອົາລະ ບຸກຕໍ່ເນື່ອງ ກະຊວງປ້ອງກັນປະເທດ ຈັງຫວະນີ້ໄດ້ຟາວ ໄດ້ຟາວຕື່ມ. ກອງເຊຍຂອງກອງທັບ ກອງເຊຍຂອງກະຊວງປ້ອງກັນປະເທດ ໂອ້ ແໜ້ນໜາອີ່ຫຼີ. ເອີ້ນວ່າມາດ້ວຍໃຈເລີຍມື້ນີ້ ກະວ່າເອົາຂັນເມືອນີ້ພ້ອມກັບການສະແດງ ການສະຫຼອງດີໃຈແບບມີທັງຄະນະກອງເຊຍມາຕ້ອນຮັບເຕັມທີ່ແນ່ນອນມື້ນີ້. ບໍ່ວ່າແຂວງວຽງຈັນກໍຄືກະຊວງປ້ອງກັນປະເທດ ຖ້າວ່າໄດ້ແຊ້ມ ຄວາມຍິນດີ ຄວາມຊົມເຊີຍ ຄວາມເບີກບານມ່ວນຊື່ນ ຖືວ່າໂຮມຢູ່ຫັ້ນເລີຍເນາະ. ມັນເປັນສິ່ງທີ່ຕື່ນຕັນໃຈເນາະ ສຳລັບໄຊຊະນະ ສຳລັບແຊ້ມ ເບິ່ງວ່າໃຜຈະໄດ້ ຂັນຈະໄປຕົກຢູ່ກະຊວງປ້ອງກັນປະເທດ ຫຼືວ່າຈະໄປຈິ້ງຢູ່ເມືອງວັງວຽງ ແຂວງວຽງຈັນ. ຕອນນີ້ບານໃໝ່ໄລຍະໄກ ມີຢືນຫຍັບອອກໄປແລ້ວ ຍັງເຫຼືອພຽງແຕ່ລະກອນເທົ່ານັ້ນ. ໂອ້ ກອງເຊຍ ເອົາ ໃນຕອນນີ້ບານໃໝ່ຂອງທາງວີລະກອນ ເບິ່ງ ເຈົ້າ ເບິ່ງວ່າຈະເປີດ ຫຼືວ່າຈະຍິງເອງ. ວີລະກອນ ເສືອລາດ ໂອ້ ເປີດມາຕົງນີ້ ເອົ້າ ໂອ້ ຈັນທະລອມ ກາຍເປັນກອງຫຼັງຈຳເປັນຂອງແຂວງວຽງຈັນ ສະກັດບານອອກມາ. ໂອ້ ຈັງຫວະນີ້ບໍ່ຮູ້ວ່າຕົນເອງຕັ້ງໃຈຍິງ ຫຼືວ່າບານມາຕຳ. ແມ່ນແຫຼະ ອາດຈະບໍ່ທັນໄດ້ຕັ້ງໃຈເນາະ ເພາະວ່າບານມາແບບບໍ່ຮູ້ໂຕ ກຽມຈິດກຽມໃຈບໍ່ທັນ. ຈັນທະລອມ ເອົາລະ ສວນກັບ ໂຕ້ກັບຂອງແຂວງວຽງຈັນ ໝາຍເລກ 14 ແຂວງວຽງຈັນ ໄປຈັງຫວະນີ້ ຕ້ອມ ຕ້ອມ ໝາຍເລກ 14 ຜູ້ຫຼິ້ນຂອງແຂວງວຽງຈັນ ແຕ່ລ້ວນແຕ່ນັກເຕະໜຸ່ມນ້ອຍໜຸ່ມແໜ້ນ ມາຈາກເມືອງວັງວຽງ ແຂວງວຽງຈັນລ້ວນໆເລີຍ ນັກເຕະຕາງໜ້າແຂວງວຽງຈັນ. ບານຕົກໃສ່ເຂົ່າ ບານຕົກໃສ່ເຂົ່າຂອງຈັນທະລອມເລີຍຈັງຫວະນີ້ ຕົນເອງກໍຄືເອົາຕົນເອງນີ້ໂຕນີ້ກາຍໄປແລ້ວ ເອົາບານຍ້ອນຫຼັງ ເອົາບານໂຍນໃຫ້ເຂົ້າມາ ແຕ່ວ່າທາງກະຊວງປ້ອງກັນປະເທດກໍຕັດໄດ້ ກໍສວນຍາວໆກໍຂຶ້ນມາເລີຍ. 15 ຄຳແອັດ 15 ທິບພະສອນ ທິບພະກອນ ທາງເຕະໃນແດນຂອງຕົນເອງ ໝາຍເລກ 17 ຄຳແອັດ ຄຳແອັດເປີດຍາວຂຶ້ນມາເລີຍ ທິບພະກອນ ເຈີກັບຄຳແອັດ ບໍ່ຜ່ານ ກອງຫຼັງຂອງແຂວງວຽງຈັນສະກັດຂຶ້ນມາ ຈັງຫວະນີ້ ໄພວັນໄປບໍ່ໄດ້ ຖືກຕັດ ກຳມະການຕ້ອງເອີ້ນມາ ຜູ້ຫຼິ້ນຂອງແຂວງວຽງຈັນ ໝາຍເລກ 5 ຈັນທະລາ ໄປຟາວໄພວັນ ເອົາລະ ໄພວັນ ຫຼືວ່າຈັງຫວະນີ້ ເບິ່ງຄືນ ຈັງຫວະນີ້ຟາວ ໂອ້ໂຫ ໄປເກາະຂາໜ້ອຍໜຶ່ງ ເສຍຈັງຫວະໄປໄພວັນ. ຖືວ່າເລື່ອງຂອງເກມກະຊວງປ້ອງກັນປະເທດໃນໂຕນີ້ເໜືອກວ່າຊາວໜຸ່ມແຂວງວຽງຈັນນີ້ໄດ້ຢ່າງຊັດເຈນ ແຕ່ວ່າຕ້ອງລະວັງ ເພາະວ່ານັກເຕະຂອງຊາວໜຸ່ມແຂວງວຽງຈັນນີ້ໜຸ່ມນ້ອຍ ມີຄວາມໄວ. ເຈົ້າ. ສະນັ້ນແລ້ວກອງຫຼັງຂອງທັງກະຊວງປ້ອງກັນປະເທດ ໄດ້ວ່າເປັນນັກເຕະທີ່ເປັນອາວຸໂສ ວັດກັນເລີຍຄວາມແໜ້ນຂອງເກມກັບຄວາມໄວຂອງນັກເຕະ. ເຈົ້າ. ເບິ່ງວ່າຄວາມສົດກັບຄວາມເກົ່າປະສົບການນີ້ ໃຜຈະດີກວ່າໃຜ. ເອົາເລີຍ ແຂວງວຽງຈັນ ໄດ້ ຈັງຫວະນີ້ ໂອ້ ລົງໄປ ກຳມະການວ່າຈັ່ງໃດ? ບໍ່ວ່າຫຍັງກຳມະການ ປ່ອຍໃຫ້ເກມດຳເນີນຕໍ່ໄປ. ໂອ້ ໃຈຄວາມໃຈງ່າຍນະ ກອງເຊຍຂອງກະຊວງປ້ອງກັນປະເທດ. ມີຜູ້ຫຼິ້ນເຈັບຢູ່ ແຂວງວຽງຈັນ. ມີຜູ້ຕັດສິນເປົ່າຢຸດເກມກ່ອນ ໃຫ້ເບິ່ງອາການກ່ອນ ຄືຜູ້ຮັກສາປະຕູກໍອອກມາເຖິງບານໄດ້ ຕັດໄດ້ກ່ອນຢູ່ແລ້ວ. ລອງໄປເບິ່ງຈາກພາບຊ້ານີ້ ຄືຈະດີດໄປເນາະ ອຸ້ຍ ແຕ່ວ່າຈັງຫວະນີ້ ເບິ່ງຈາກພາບຊ້ານີ້ກໍວັດໃຈຜູ້ຕັດສິນເລີຍ. ຍັງ 0 ປະຕູຕໍ່ 0 15 ນາທີຜ່ານໄປ ເຂົ້າສູ່ນາທີທີ 16 ຄູ່ຊິງຊະນະເລີດ. ໂອ້ ຖືວ່າດຸເດືອດທ່ານຜູ້ຊົມ ຖືວ່າໂຄຈອນມາພົບກັນຖືກໂມງຖືກເວລາ. ແຂວງວຽງຈັນພົບກັບກະຊວງປ້ອງກັນປະເທດ. ສາດຍາວມາເລີຍ ກະຊວງປ້ອງກັນປະເທດ. ນາທີ 13 ເບິ້ນຈັງຫວະນີ້ ອອກໄປທາງດ້ານຂວາ ເອົາລະ ຈັງຫວະນີ້ ໂອ້ 14 ເສຍຈັງຫວະໄປ ໝາຍເລກ 14 ແສງອຸໄທເປີດມາ ຈັນທະລອດຍິງ ໂອ້ ເອົາຈົນໄດ້ທາງດ້ານຂອງຈັນທະລອດ. ແຕ່ວ່າໂອກາດມີກ່ອນໜ້ານັ້ນເຮັດບໍ່ໄດ້ ແຕ່ວ່າໃນຕອນນີ້ຖືວ່າປິດໄດ້. ເອົາແລ້ວ ກະຊວງປ້ອງກັນປະເທດອອກນຳໄປກ່ອນແລ້ວ 1 ປະຕູຕໍ່ 0. ຈັນທະລອດ ພຸດສະດາວົງ ໂອ້ ກອງເຊຍຂອງກະຊວງປ້ອງກັນປະເທດເນາະ ຍົກປ້າຍຂຶ້ນມາ ກອງທັບສູ້ໆ ໂອ້ໂຫ 1-0 ເອົາແລ້ວ. ເອີ້ນໄດ້ວ່າໂອກາດກ່ອນໜ້ານັ້ນເຮັດຫຼຸດໄປ ໂອກາດທີສອງເຮັດໄດ້. ສ່ວນທາງຊາວໜຸ່ມແຂວງວຽງຈັນນີ້ບໍ່ເວົ້າຫຍັງຫຼາຍ ໄດ້ບາດນີ້ບຸກຢ່າງດຽວ. ເອົາ ບຸກພັບໄສ້ບາດໜຶ່ງ ໂອ້ ບໍ່ຈັບເລີຍ ແປຕາມນ້ຳໄປເລີຍ. ໂອ້ ຈັນທະລອດ ກະຊວງປ້ອງກັນຊ່ວຍເຂົາໄດ້ເນາະ ອະດີດສູນໜ້າທີມຊາດລາວ ຈັນທະລອດ ພຸດສະດາວົງ. ໂອ້ ນີ້ຈັງຫວະນີ້ ບໍ່ມີຈັບ ບໍ່ມີຕ່ອຍເລີຍ. ສັນຊາດຕະຍານສູນໜ້າ ໂຊແຟນໃຫ້ເຫັນແລ້ວເນາະ. ໂອ້ ເອີ້ນໄດ້ວ່າບໍ່ປ່ອຍໃຫ້ບານຕົກພື້ນ ແຕ່ວ່າກົດຈັງຫວະນີ້ນີ້ເຂົ້າຄໍ ເຂົ້າຄໍບຽດເສົາ ຜູ້ຮັກສາປະຕູນີ້ປັດແລ້ວໄປບໍ່ຂາດ. ເອົາແລ້ວ ໃນຕອນນີ້ທາງເບື້ອງຂອງກະຊວງປ້ອງກັນປະເທດອອກນຳ 1 ປະຕູຕໍ່ 0 ເປັນທາງເບື້ອງຂອງກະຊວງປ້ອງກັນປະເທດອອກນຳໄດ້ກ່ອນ. ຕອນນີ້ເອີ້ນໄດ້ວ່າຄວາມກົດດັນໂຍນໄປທີ່ຊາວໜຸ່ມແຂວງວຽງຈັນ ຈະເອົາຄືນໄດ້ບໍ່? ຖ້າຫາກວ່າເກມລັກສະນະແບບນີ້ ຊາວໜຸ່ມແຂວງວຽງຈັນຍິ່ງພະຍາຍາມເອົາຄືນ ຈະເປີດເກມບຸກເຂົ້າໃສ່ ກໍເໝືອນກັບວ່າເປັນການເປີດຫຼັງເຮືອນໃຫ້ກະຊວງປ້ອງກັນປະເທດນີ້ໄດ້ປະຕູຕື່ມ. ເບິ່ງວ່າເກມບຸກຂອງແຂວງວຽງຈັນຈະເປັນຈັ່ງໃດ ຫຼັງຈາກທີ່ວ່າເສຍປະຕູໄປ. ໂອ້ ເຈັບທັງສອງຄົນເລີຍ ຈາກການເຂົ້າປະທະກັນ. ເອົາ ຫຼຸດເຂົ້າໄປຕົງນີ້ ແຂວງວຽງຈັນ ໝາຍເລກ 7 ໝາຍເລກ 7 ຈັງຫວະນີ້ ໂອ້ໂຫ ບໍ່ໄດ້. ໂອ້ ຕອນນີ້ຜູ້ຕັດສິນເປົ່າກັບຄືນມາໃຫ້ຢຸດເກມກ່ອນ ໃຫ້ເບິ່ງນັກເຕະມີການບາດເຈັບກັນກ່ອນໃນຕອນນີ້. ໂອ້ ເຈັບທັງສອງ. ແພດປະຈຳສະໜາມນີ້ເອົາຄົນລະຄົນເລີຍ ແຂວງວຽງຈັນກໍເຈັບ ກະຊວງປ້ອງກັນປະເທດກໍເຈັບ ຈາກການປະທະກັນ. ເອົາ ເບິ່ງຈັງຫວະປະທະກັນ ໂອ້ຍ ຈັງຫວະທີ່ສະກັດໄປນີ້ບໍ່ຖືກ ແຕ່ວ່າຈັງຫວະເອົາຂາລົງນີ້ພໍດີ ພາດບ່າໄປເລີຍ. ຈັນທະລາ ຈັນທະລາ ແຂວງວຽງຈັນ ເຈັບກົກຂາ ສ່ວນຜູ້ຫຼິ້ນຂອງກອງທັບ ເຈັບງ່ອນ ເຈັບຫົວ. ບັນຍາກາດຜູ້ຊົມກອງເຊຍຂອງກະຊວງປ້ອງກັນປະເທດ ໂອ້ ມື້ນີ້ຂົນກອງເຊຍມາຢ່າງແໜ້ນໜາອີ່ຫຼີ. ສີເສື້ອທະຫານ ສີເສື້ອຂອງກະຊວງປ້ອງກັນປະເທດ ກອງເຊຍບົ່ງບອກສັນຍະລັກຂອງກະຊວງປ້ອງກັນປະເທດ. ເອົາ ເບິ່ງຄືນຈັງຫວະນີ້ ໝາຍເລກ 7 ຫຼຸດເຂົ້າໄປຍິງ ໂອ້ຍ ບໍ່ສູ່ປະຕູ. ໝາຍເລກ 7 ຂອງແຂວງວຽງຈັນນີ້ກໍຄືລີເຈຍ ນຳເປັນດາວຊັນໂວຢູ່ໃນຂະນະນີ້ເນາະ ຂອງທີມແຂວງວຽງຈັນເນາະ ສຳລັບລີເຈຍ ຖືວ່າເຈັດປະຕູ. ເປັນຄວາມພະຍາຍາມທີ່ດີ ເພາະວ່າຕົນເອງຂຶ້ນມານີ້ມີພຽງແຕ່ຄົນດຽວເທົ່ານັ້ນ ແລ້ວກໍພະຍາຍາມສ້າງໂອກາດໃຫ້ກັບຕົນເອງຈົນຈົບດ້ວຍການຍິງໃຫ້ໄດ້. ຕອນນີ້ຜູ້ຕັດສິນກໍຕ້ອງໄດ້ເອົາບານມາວາງໃຫ້ກັບທາງກະຊວງປ້ອງກັນປະເທດນີ້ໄດ້ເປີດເກມຂຶ້ນມາຫຼິ້ນ. ຜູ້ຕັດສິນຊິວາງບານໃຫ້ກັບທາງກະຊວງປ້ອງກັນປະເທດເປັນຝ່າຍໄດ້ໄຂບານອອກມາ. ລູກອອກມາບານໃນຕອນນີ້ຢູ່ທີ່ ໄພວັນ ໄພວັນ ລົງລາດ ໄພວັນມາທີ່ຈັນທະລ້ອມ ຜູ້ຍິງປະຕູໃຫ້ກັບກະຊວງປ້ອງກັນປະເທດ. ຈັນທະລ້ອມ ພຸດສະເວີ ດາວວົງໄປຟາວ ຈັງຫວະນີ້ໄປຟາວໝາຍເລກ 7 ຂອງແຂວງວຽງຈັນ ລີເຈຍ ລີເຈຍ ເຕັງໃສ່ເກົ້າ ນັກເຕະເຜົ່າມົ້ງ ລີເຈຍ. ເອົາລະ ໂຍນເຂົ້າມາຕອນນີ້ ແຂວງວຽງຈັນ ໝ ໝາຍເລກ 3 ອ້າວ ເສຍການຂອງບ້ານ ໃຫ້ກັບໂກວັນ ໂກວັນເປີດຍາວຂຶ້ນມາ ໃຫ້ທັນ ຫຼືວ່າເຖິງໝາຍເລກ 15 ຍັງໄດ້ຢູ່ 15 15 ໄປຕົງນີ້ ໂອ້ໂຫ ພຸດທະສິນແໜມແລ້ວກໍໃຫ້ເປັນບ້ານໃໝ່ ໂອ້ໂຫ ຈັງຫວະນີ້ ຄືພຸດທະສິນນີ້ຈຶ່ງດົນພໍສົມຄວນກ່ອນທີ່ຈະເປົ່າໃຫ້ ໝາຍເລກ 2 ໄປເຮັດຟາວຕົງນີ້ ເກມວຽງຈັນ ຄຣິສມາດ ຄຣິສມາດ ພົມເມືອງ ຈັງຫວະນີ້ນີ້ ທາງເບື້ອງຂອງຄຣິສມາດເອງກໍເບິ່ງເໝືອນກັບວ່າບໍ່ເຫັນດີ ເພາະວ່າສະກັດຖືກບານ ແຕ່ມາເບິ່ງຈາກພາບຊ້າ ສະກັດຖືກບານ ແຕ່ວ່າກໍໄປຕ່ຳ ຈັງຫວະນີ້ໄປຕ່ຳ ຕ່ຳກ່ອນຈຶ່ງຖືກບານ ຖືວ່າຖືກຕ້ອງແລ້ວເນາະ ກຳມະການຕັດສິນ ຕັດສິນຖືກຕ້ອງແລ້ວ. ເອົາ ໂຕນີ້ບ້ານໃໝ່ ເປັນທາງໄພວັນ ໂດນລາດອນທີມທີ່ຢູ່ທີ່ບານໃນຕອນນີ້. ໝາຍເລກ 6 ໄພວັນ ຫຼວງລາດ ຈະເປັນຜູ້ເປີດຟຣີຄິກຈັງຫວະນີ້ ເບິ່ງວ່າຈະຜ່ານ ຫຼືວ່າຈະຍິງເລີຍ ໄພວັນ. ເອົາ ບ້ານໃໝ່ ຈັງຫວະນີ້ເປີດກໍໄດ້ ຍິງກໍໄດ້ ເລືອກເອົາເລີຍ. ຜ່ານຕົງນີ້ ແລ່ນເປີດເຂົ້າມາ ໂອ້ຍ ເປີດບໍ່ຄ່ອຍດີ ຖືກສະກັດອອກມາ ຍັງເກັບໄດ້ ໄພວັນໂຍກກັບຄືນເຂົ້າໄປ ທາງເບື້ອງຂອງກະຊວງປ້ອງກັນປະເທດ ຍັງຄອງບານໄດ້ຢູ່. ຈັງຫວະນີ້ ໂອ້ຍ ຂໍວົນກ່ອນໜຶ່ງຮອບກ່ອນເນາະ ທາງຕິ່ງຄຳ ອ້າວ ໄດ້ບ້ານໃໝ່ອີກແລ້ວ. ໂອ້ ຟາວຫຼາຍຄັ້ງແລ້ວສຳລັບແຂວງວຽງຈັນ ຕັດເກມຕະຫຼອດ ໝາຍເລກ 2 ຄຣິສມາດ. ຄືຖ້າຫາກວ່າໄໝໄລຍະໄກໆແບບນີ້ນີ້ ອາດຈະຍັງພໍໄຫວ ແຕ່ວ່າສຳລັບແຂວງວຽງຈັນຕ້ອງພະຍາຍາມວ່າຢ່າໃຫ້ໄໝໃກ້ບໍລິເວນເຂດໂທດ. ເອົາ ບານໄໝໄລຍະໄກແບບນີ້ ເປັນຈັນທະລອງ ຈັນທະລອງ ເບິ່ງວ່າຊິຍິງເອງເລີຍ ເບິ່ງວ່າຊິຍິງເອງເລີຍຫຼືບໍ່. ເບິ່ງຈັງຫວະນີ້ຖືວ່າ ໂອ້ ອາດຈະຍິງເລີຍ ຍິງໄກ ເປັນນັກກິລາທີ່ວ່າຍິງໄກອີກຄົນໜຶ່ງໄດ້ ຈັນທະລອງ. ສັດຈັງຫວະນີ້ ເອົ້າ ໂອ້ ບານໄປທັດຜູ້ຫຼິ້ນຂອງແຂວງວຽງຈັນອອກ ໄດ້ເປັນບານໂຍນຕື່ມ ກະຊວງປ້ອງກັນປະເທດ. ເບິ່ງຈັງຫວະການຍິງໄກ ໄປຖືກຫົວກອງຫຼັງສະໜຸ່ນແຂວງວຽງຈັນ ສະກັດອອກຂ້າງ ໄດ້ເປັນບານໂຍນຂອງສະໜຸ່ນກະຊວງປ້ອງກັນປະເທດ ແບ່ງອອກມາ ໄປທີ່ວິລະກອນ ວິລະກອນ ຖືກເຂົ້າມາກົດດັນນີ້ກໍເປີດອັດດ້ວຍຊ້າຍເລີຍ. ຈັງຫວະສຸດທ້າຍບານຖືກເທບພະໄທອອກ ໃຫ້ເປັນບານໂຍນຕໍ່ກະຊວງປ້ອງກັນປະເທດ. ໂຍນເຂົ້າມາ ໂອ້ຍ ຈັງຫວະນີ້ກັນໄດ້ແລ້ວທາງເທບພະໄທ ບານແຕະອອກມາໄດ້ ແຕ່ວ່າຖືກກັນເອົາໄວ້ກ່ອນ. ນີ້ບານ ເຖິງຈະພະຍາຍາມໄປທາງແຄບແລ້ວຄັບ ໄພວັນ ຫຼວງລາດ. ເປັນບານໃໝ່ໃຫ້ກັບທາງແຂວງວຽງຈັນ. ກຳມະການຕ້ອງເບຣກ ຜູ້ຫຼິ້ນຂອງກະຊວງປ້ອງກັນປະເທດຕ້ອງໃຈເຢັນໆ ພະຍາຍາມໃຈເຢັນ. ຈັນທະລາ ເປີດສັ້ນໆ ໃຫ້ຕໍ່ກັບກອງກາງ ສາດຍາວຂຶ້ນມາເລີຍ ກອງກາງຂອງແຂວງວຽງຈັນ. ໄດ້ຟາວຕື່ມອີກ. ເກມມື້ນີ້ຖືວ່າການຟາວນີ້ຄ່ອນຂ້າງຈະຫຼາຍເນາະ ຕ່າງຝ່າຍຕ່າງຕັດເກມກັນຕະຫຼອດ. ໂອ້ໂຫ ຕອນນີ້ຜູ້ຕັດສິນນີ້ຕ້ອງໄດ້ເຕືອນນັກເຕະດ້ວຍວາຈາທຸກຈັງຫວະເລີຍ ຄືຕ້ອງເຕືອນໜັກເລີຍນະ ເພາະວ່າເກມນີ້ເລີ່ມໜັກຂຶ້ນໃນແຕ່ລະຈັງຫວະການເຂົ້າປະທະກັນ. ເບິ່ງອີກຈັງຫວະນີ້ ບາງຈັງຫວະນີ້ການປະທະກັນຮຸນແຮງ ແຕ່ຄຳເວົ້າທີ່ຕໍ່ຈາກການປະທະເທົ່ານັ້ນນະ ທີ່ເປັນຄຳເວົ້າທີ່ອາດຈະເຮັດໃຫ້ຄູ່ຕໍ່ສູ້ຟັງນີ້ ບາງຄັ້ງອາດຈະເວົ້າໃນລັກສະນະແບບໜຶ່ງ ແຕ່ຄູ່ຕໍ່ສູ້ຟັງຜິດໄປ. ເຈົ້າ ຕ້ອງມອບໜ້າທີ່ກັບຄູຝຶກ ຕ້ອງໄປອົບຮົມນັກເຕະ ເພື່ອໃຫ້ມີສະມາທິໃນເກມ ຢ່າໄປນອກເກມ ນອກເກມບໍ່ດີ ກຳມະການເຫັນ ກຳມະການມີ ນອກເກມນີ້ອັນຕະລາຍເສຍທີມ. ຈັງຫວະນີ້ກຳມະການປ່ອຍໃຫ້ຫຼິ້ນຕໍ່ໄປ ໄດ້ບານຢູ່ ເສຍຟາວກັບແຂວງວຽງຈັນຕື່ມ. ກໍຢູ່ທີ່ໃຈເນາະ ໃນຕອນນີ້ການແຂ່ງຂັນ ຖືວ່າໃຈໃຜຢູ່ໃຈໃຜນັ້ນໄດ້. ກໍຖືວ່າເມັດຝົນກໍຢຸດໄປ ໃນມື້ນີ້ນີ້ ບາດມາບາດຢຸດ ບາດມາບາດຢຸດ ທົດສອບຈິດໃຈນັກເຕະ ທົດສອບຈິດໃຈກອງເຊຍ. ແຕ່ຄົນກໍຄົງທີ່ຈະເຫັນແລ້ວວ່າ ເຖິງຕົກມາພຽງໃດ ກອງເຊຍນັກເຕະກໍບໍ່ເຄີຍຢ້ານບໍ່ເຄີຍຫວັ່ນ. ເອົາລະ ຈັງຫວະນີ້ໂຍນຍາວມາ ແຂວງວຽງຈັນ ມີໂອກາດ ແຖວສອງ ພະຍາຍາມຈະແປເອົາທິດທາງ ຈັງຫວະນີ້ ບານບໍ່ຊື່ປະຕູ. ຖືວ່າເຈາະບໍ່ໄດ້ກໍຕ້ອງຂໍລອງຍິງໄກແດ່. ໝາຍເລກ 2 ນີ້ຄືຄຣິສມາດ. ຄິດສະມາດ ພົມເມືອງ ຕັ້ງເຕະຈາກເສັ້ນປະຕູ ຜູ້ຮັກສາປະຕູ ບຸນເພັງ ບຸນຍົງ ບຸນເພັງ ເປີດຍາວມາເລີຍ ບຸນຍົງ ຈັນທະລ້ອມ ໂອ້ໂຫ ຈັງຫວະນີ້ ສົມພອນ ສຳເພົາດົນ ໄປຟາວຈັນທະລາ ກຳມະການຈະວ່າຈັ່ງໃດ? ໂອ້ ຈັງຫວະຄືການສະກັດ ຄືສະກັດນີ້ເຖິງບານ ແຕ່ວ່າການເຂົ້າບານກໍພະຍາຍາມເອົາຫົວເຂົ້າໃສ່ ຖ້າຫາກວ່າຈະເບິ່ງເປັນການຍົກຂາສູງອັນຕະລາຍກໍເປັນໄປໄດ້ ແຕ່ວ່າຜູ້ທີ່ສະກັດບານນີ້ເຖິງບານກ່ອນ ວ່າຟາວຕະຫຼອດເນາະ ສຳລັບທັງສອງທີມ. ຂອບໃຈຜູ້ໃຫ້ການສະໜັບສະໜູນ ນັ້ນກໍຄື ໂຄຄາໂຄລາລາວ ວາສະລິນເມັນ ເຄລຍເມັນ ເບຍສິງ ຮຸ່ງອະລຸນ ຂົນສົ່ງດ່ວນ ຄຣີມນວດລອງກະນອຍ ກຣີນເວີ ຮ້ານອາຫານ ບລູໄດມອນ ຮ້ານອາຫານ ໂຮນອິນວັນ ແລະກະບໍລິສັດອື່ນໆ ທີ່ວ່າໃຫ້ການອຸປະຖຳໃນຄັ້ງນີ້. ວ່າກອງເຊຍຂອງທາງກະຊວງປ້ອງກັນປະເທດ ແຕ່ລະຄົນນີ້ບໍ່ນັ່ງເລີຍ ເອີ້ນວ່າຢືນເຊຍ ຢືນໃຫ້ກຳລັງໃຈເລີຍເນາະ ບໍ່ນັ່ງເລີຍ. ແຕ່ວ່າໃນມື້ນີ້ນະ ວ່າພວກເຮົາເບິ່ງນີ້ ກອງເຊຍຂອງທາງກະຊວງປ້ອງກັນປະເທດນີ້ມາຫຼາຍທີ່ສຸດເລີຍນະ ເບິ່ງຈາກສີເສື້ອແລ້ວ ໂອ້ຍ ເຖິງຂັ້ນຕ້ອງໄດ້ຫາມອອກຈາກສະໜາມມາເບິ່ງອາການຢູ່ຂ້າງສະໜາມເລີຍໃນຕອນນີ້. ຈາກຈັງຫວະລົ້ມເນາະ ລົ້ມຜິດຈັງຫວະ ເວລາລົ້ມຖືວ່າຜິດຈັງຫວະ ຕ້ອງໃຫ້ແພດ ຕ້ອງລົງເປເລີຍ. ຈັງຫວະນີ້ ເບິ່ງວ່າຈະມີຫຼິ້ນຕໍ່ໄປໄດ້ຫຼືບໍ່ ສຳລັບຜູ້ທີ່ວ່າເຈັບ ຈັນທະລາ ກໍເປັນກອງຫຼັງທີ່ສຳຄັນຂອງທີມ. ຈັນທະລາ ຖ້າວ່າຂາດຈັນທະລານີ້ຖືວ່າ ໂອ້ ໜາວໆຮ້ອນໆເລີຍ ກອງເຊຍຂອງແຂວງວຽງຈັນ. ຕ້ອງເບິ່ງອາການກ່ອນເນາະວ່າ ຖ້າຫາກວ່າຖືກຫາມອອກໄປແລ້ວ ຈະໄຫວຫຼືບໍ່? ຖ້າໄຫວນີ້ ເບິ່ງວ່າອາໄຫຼ່ທີ່ຈະລົງມາແທນ ຈະສາມາດທົດແທນໄດ້ດີພຽງໃດ ເພາະວ່າເປັນກຳລັງຫຼັກສຳຄັນເລີຍລະ ຈັນທະລາ. ຟຣີຄິກຂອງທາງກະຊວງປ້ອງກັນປະເທດ. ໂອ້ ຈັງຫວະນີ້ຖືວ່າຫົວໄປຫາບານ ຫົວໄປຫາຂາ ເພາະວ່າຈັນທະລາກຳລັງຈະຮັບໂວເລ ແຕ່ວ່າທ່ານີ້ເອົາຫົວໄປ ມັນຂຶ້ນກັບດຸນພິນິດຂອງກຳມະການ ຈັງຫວະນີ້ ຂຶ້ນກັບວິນິດໄສຂອງກຳມະການ. ຕອນນີ້ບານໃໝ່ຢູ່ທີ່ວິລະກອນ ສີຫະລາດ ອາດຈະໄດ້ເປີດຍາວໆເຂົ້າໄປ ຈັງຫວະບານວາງ ອຸ້ຍ ເປີດບໍ່ຂຶ້ນ. ອ້າວ ຂອງທາງສາງຫຼວງແຂວງວຽງຈັນ ຕັດມາໄດ້ ແນມຍາວໆແລ້ວ ເປີດທິມຍາວຂຶ້ນມາກະ ເອົາ ຈັງຫວະນີ້ ໂອ້ໂຫ ເກັບຫຼິ້ນບໍ່ໄດ້ ແຕ່ວ່າບານ ໂອ້ຍ ເໝືອນຈະເປັນໃຈຄ່ອຍໆໄປ ຜູ້ຮັກສາປະຕູນັ້ນ ກອງທັບ ພອນປະເສີດ ນີ້ຕ້ອງໄດ້ອອກມາເຕະຖິ້ມກ່ອນ. ຜູ້ຫຼິ້ນທັງສອງທີມຕ້ອງຄວບຄຸມສະຕິອາລົມໃຫ້ໄດ້. ສຳຄັນແມ່ນຄູຝຶກເນາະ ຄູຝຶກ ແລ້ວກະກັບຕັນທີມທັງສອງຄະນະ ຕ້ອງເຕືອນລູກທີມໃຫ້ຄຸມສະຕິອາລົມໃຫ້ໄດ້ ໃນເກມ ນິຊິໂນເກມ ເອີ້ນຜູ້ຫຼິ້ນທັງສອງຄົນມາເຕືອນ. 17 ຂອງກະຊວງປ້ອງກັນປະເທດນີ້ກໍຄືທາງດ້ານແອັດ ຄັບແອັດ ແລ້ວກະເຕືອນຜູ້ຫຼິ້ນຂອງແຂວງວຽງຈັນນຳ. ຕົວນີ້ເປັນບານຂອງທາງຊາວໜຸ່ມແຂວງວຽງຈັນເນາະ ໄດ້ເປັນບານໂຍນ. ໂອ້ ຜູ້ຮັກສາປະຕູກໍຖືກເຕືອນເຊັ່ນດຽວກັນ. ຄືຜູ້ຕັດສິນໃນຕອນນີ້ຕ້ອງລະອຽດທຸກຈັງຫວະທຸກຈຸດ ຕ້ອງໄດ້ຄວບຄຸມອາລົມຂອງນັກເຕະໃນສະໜາມໄປພ້ອມ. ກ່ອນອື່ນໝົດນີ້ຕ້ອງແມ່ນຫົວໜ້າທີມເນາະ ຕ້ອງເປັນຫົວໜ້າທີມທີ່ຕ້ອງໄດ້ເປັນຜູ້ຄວບຄຸມນັກເຕະໃນສະໜາມ. ໄດ້ເຂົ້າມາຢູ່ ປ້ອງກັນປະເທດ ໂຍນຍາວມາຕົງນີ້ ໃຫ້ກັບສົມພອນ ສຳພະດົນ ໂອ້ ໄປຟາວ. ໂອ້ ສົມພອນໄປເຮັດຟາວກອງຫຼັງຂອງແຂວງວຽງຈັນ. ຂໍໂທດຂໍອະໄພກັນ. ຈັ່ງຊີ້ລະຕ້ອງມີສະປິລິດໃນເກມເນາະ Spirit of the game ຕ້ອງມີ. ນັກເຕະເຖິງວ່າຈະສູ້ກັນເອົາຢ່າງເອົາແທ້ເອົາວ່າ ແຕ່ວ່າເວລາເຮັດຜິດພາດ ເວລາເຮັດຟາວກໍຕ້ອງຂໍອະໄພເຊິ່ງກັນແລະກັນ. ຖືວ່າໄມກໍຕ້ອງເປັນການປະທະໃນເກມ ບໍ່ໃຫ້ມີຈັງຫວະນອກເກມ. ຖ້າຜິດກະຕິກາກໍຕ້ອງຜິດໃນລະບຽບທີ່ມີ ມີຜູ້ຕັດສິນໃນການທີ່ຈະພິຈາລະນາໃນກາງສະໜາມ. ຂຶ້ນເກມມາໃໝ່ ແຂວງວຽງຈັນ ເອົາລະ ມີໂອກາດແລ້ວ ແຂວງວຽງຈັນ ຍອດມາໂດນນີ້ ໝາຍເລກ 7 ມີໂອກາດແລ້ວ ໝາຍເລກ 7 ເອົາ ໂອ້ ລີເຈຍ ໂອ້ຍ ຕົກແຕ່ງຊ້າເກີນໄປ ລີເຈຍ ໂອ້ ໜ້າເສຍດາຍ. ເອີ້ນໄດ້ວ່າບານມາເຖິງແລ້ວ ແຕ່ວ່າແຕ່ງໂຕ ຕັດສິນໃຈຊ້າແລ້ວ. ຈັງຫວະນີ້ຈັບເອົາລົງໄດ້ແລ້ວ ບໍ່ຕັດສິນໃຈຍິງຈາກຈັງຫວະທຳອິດ ຄືບານເຂົ້າທາງດ້ານຊ້າຍເນາະ ຍິງຊ້າຍ ແຕ່ວ່າຕັດສິນໃຈໂປ້ຍິງຊ້າຍ ພະຍາຍາມທີ່ຈະລອກເຂົ້າຂວາ ແຕ່ກາຍເປັນຊ້າໄປແລ້ວ. ເອົາ ໃນຕົວນີ້ການນີ້ເຕະແຈກຄັ້ງທີສອງ ໂດດມາ ແນວຕຶງ ສະກັດອອກໄປ ທັນຫຼືບໍ່ ຜູ້ເລ່ນຂອງປ້ອງກັນປະເທດ? ອ້າວ ຍັງທັນຢູ່. ຕົວນີ້ບານໄດ້ເປັນບານຍົນຂອງສາວໜຸ່ມກະຊວງປ້ອງກັນປະເທດ ກໍບໍ່ເລັ່ງໄວຫຼາຍເນາະ ເພາະວ່າທີມນຳຢູ່ໃນປັດຈຸບັນນີ້ ບໍ່ມີສະຖານະການໃດທີ່ຈະຕ້ອງມາກົດດັນ ເກມຢູ່ໃນມືແລ້ວ. ຖືວ່າກະຊວງປ້ອງກັນປະເທດນີ້ປົດລັອກໄດ້ໄວ ນຳ 1-0 ເຂົ້າສູ່ນາທີທີ 31 ແລ້ວເນາະ 30 ນາທີຜ່ານໄປ ຍັງ 1 ປະຕູຕໍ່ 0 ຢູ່. ແຕ່ວ່າກອງເຊຍຂອງສາວໜຸ່ມແຂວງວຽງຈັນທີ່ພວກເຮົາເຫັນຢູ່ໃນທາງດ້ານລຸ່ມຂອງໜ້າຈໍໃນປັດຈຸບັນນີ້ ກໍຖືວ່າມາເຕົ້າໂຮມກັນຢູ່ທັງຂອບສະໜາມເລີຍ. ເຈົ້າ ໃສ່ເສື້ອສີຟ້າ ກອງເຊຍແຂວງວຽງຈັນ. ເອົາລະ ກອງທັບລັດຖະບານ ກອງທັບ ຫຼືວ່າກະຊວງປ້ອງກັນປະເທດ ເປີດມາຕົງນີ້ໃຫ້ກັບວິລະກອນທາງດ້ານຊ້າຍ ວິລະກອນບໍ່ທັນ ຈັງຫວະນີ້ບານອອກກ່ອນ ບານອອກຂ້າງ. ຖືວ່າບານຂອງທາງສາວໜຸ່ມແຂວງວຽງຈັນໃນຕອນນີ້ ທີ່ພວກເຮົາເຫັນເກມນີ້ ຄືເປົ້າໝາຍ ໂອ້ ຄວາມຫວັງຝາກໄວ້ທີ່ລີເຈຍເລີຍ ເພາະວ່າກອງໜ້າໃນຕອນນີ້ຄືຫ້ອຍເອົາໄວ້ສອງຄົນ ປາໄວ້ທາງດ້ານໜ້າປະຕູເລີຍ ແລ້ວສວນຍາວກັບຄືນໄປໃຫ້. ສະນັ້ນແລ້ວ ລີເຈຍ ຖ້າຫາກວ່າມີໂອກາດ ຝາກຄວາມຫວັງເອົາໄວ້ ຕ້ອງພະຍາຍາມເຮັດໃຫ້ໄດ້. ເຈົ້າ ຂຶ້ນເກມມາໃໝ່ ແຂວງວຽງຈັນ ມາທີ່ຄຣິສມາດ ລຳລຽງບານເຂົ້າມາ ຄຣິສມາດ ມາທີ່ 11 ອຸລາ ລີເຈຍ ເອົາ ໂຕນີ້ບໍ່ຟາວ ກຳມະການບໍ່ວ່າຫຍັງ. ເອົາ ເກມເປີດຕໍ່ໄປ ໂລນີ້ສວນກັບໂຕ້ກັບຂອງທາງປ້ອງກັນປະເທດ ຈັນທະລອມ ຈັນທະລອມ ໜຶ່ງ ໂອ້ໂຫ ທຸບອອກມາ ຈັງຫວະສອງຊ້ຳ ໄດ້ຫຼືບໍ່? ໜຶ່ງ ໂອ້ ເປັນປະຕູ ເອົາແລ້ວ 2-0 ໂອ້ໂຫ. ຈັງຫວະນີ້ເອີ້ນໄດ້ວ່າການຍິງຂອງທາງດ້ານຈັນທະລອມ ເໝືອນກັບວ່າເໝືອນຈະເລັ່ງຈົນເກີນໄປ ເຮັດໃຫ້ເສຍຈັງຫວະ ແຕ່ກັບກາຍມາເປັນຜົນສຸດທ້າຍ ການສະກັດບານບໍ່ຂາດຂອງຜູ້ຫຼິ້ນສາວໜຸ່ມແຂວງວຽງຈັນ ສົ່ງຜົນເຖິງການເສຍປະຕູທີສອງຈົນໄດ້. ສົມພອນ ສຳເພົານົນ ໝາຍເລກ 13 ປ້ອງກັນປະເທດ ມີໄປເຖິງ 2 ປະຕູຕໍ່ 0 ໂອ້ ຈາກຄວາມຜິດພາດຂອງກອງຫຼັງ. ເບິ່ງຈັງຫວະນີ້ຄືຜູ້ຮັກສາປະຕູນີ້ທຸບອອກມາ ແລ້ວສະກັດກັນບໍ່ຂາດ ແລະ ຈັງຫວະນີ້ກໍຍັງບໍ່ຂາດຢູ່ ເຄລຍບານບໍ່ຂາດ. ໂອ້ ເອີ້ນໄດ້ວ່າຈັງຫວະນີ້ເໝືອນກັບທາງເບື້ອງຂອງຈັນທະລອມນີ້ ເໝືອນຈະຕັດສິນໃຈໄວຈົນເກີນໄປເນາະ ຖ້າຫາກວ່າພວກເຮົາເບິ່ງແລ້ວວ່າບໍ່ໄດ້ປະຕູ ແຕ່ວ່າຜູ້ຮັກສາປະຕູຈັງຫວະນີ້ກໍປັດບໍ່ດີ ກອງຫຼັງກໍສະກັດບໍ່ຂາດ ກາຍເປັນບານໄປເຂົ້າທາງສົມພອນ ສຳເພົານົນ ຍິງບຽດມຸມແຄບເຂົ້າໄປ 2 ປະຕູຕໍ່ 0 ແລ້ວໃນຕອນນີ້ 33 ນາທີຜ່ານໄປ. ເອົາລະ ປັດຈຸບັນນັກເຕະຈາກສາຍນ້ຳຊອງແຂວງວຽງຈັນ ນັກເຕະຈາກເມືອງວັງວຽງແຂວງວຽງຈັນ ໂອ້ ຖືກທາງກະຊວງປ້ອງກັນປະເທດຂຶ້ນນຳ 2-0 ຈະປັບ ຍິງຫຼືບໍ່? ຍິງເລີຍຫຼືບໍ່? ຍິງ! ໂອ້ຍ ຕາມຄາດໄປຫ່າງໄກດີ. ໂອ້ ຖືວ່າຍິງສູງຫຼຸດອອກໄປເລີຍ. ເອົາແລ້ວໃນຕອນນີ້ສະຖານະການ ຖືວ່າທາງສາວໜຸ່ມແຂວງວຽງຈັນຈະແກ້ເກມແນວໃດ ຕາມຫຼັງ 2 ປະຕູກັບການແຂ່ງຂັນ ເຫຼືອເວລາອີກ 60 ນາທີໃນການແຂ່ງຂັນ. ຜູ້ຈັດການທີມ ແລະ ສະຕາຟໂຄ້ຊທີມງານເນາະ ວ່າຈະແກ້ເກມປັບເກມແນວໃດ ໂດຍສະເພາະແມ່ນທ່ານຄຳມອນ ເຫັມມະນີວັນ ຈະປັບເກມແກ້ເກມແນວໃດ? ໃນຕອນນີ້ຄືເວົ້າເລື່ອງຂອງເກມໂດຍລວມ ສາວໜຸ່ມແຂວງວຽງຈັນນີ້ກໍຖືວ່າຕໍ່ເກມບໍ່ຕິດ ພຽງແຕ່ວ່າຈັງຫວະທີ່ມີໂອກາດຄືເປັນບານສວນກັບ ບານໂຍນຍາວໃຫ້ກັບລີເຈຍເນາະ ເທົ່ານັ້ນທີ່ມີໂອກາດ. ແຕ່ວ່າໂອກາດໃນຕອນນີ້ສາວໜຸ່ມແຂວງວຽງຈັນຕ້ອງສຳຄັນຄືໃຈຕ້ອງຢ່າຫຼຸດເນາະ. ເອົາລະ ແຂວງວຽງຈັນໄດ້ບານຢູ່ 15 ມາທີ່ອຸນລາ ອຸນລາໃຫ້ກັບລີເຈຍ ລີເຈຍໄປ ເຈົ້ານີ້ບໍ່ຜ່ານ ບໍ່ຜ່ານ ໂກວັນ ນາມທະວີໄຊ ປະສົບການຊົ່ວໂມງບິນດີກວ່າ ໂກວັນ. ລີເຈຍ ລີເຈຍຫາຈັງຫວະຢູ່ ຖືກໄພວັນສະກັດອອກໄປ ໄພວັນ ຫຼວງລາດ. ໂຕນີ້ໄດ້ເປັນບານຂອງສາວໜຸ່ມແຂວງວຽງຈັນ ຂຶ້ນມາທຸກຈັງຫວະຕ້ອງພະຍາຍາມກົດດັນຫວັງຜົນໃຫ້ໄດ້. ໄດ້ໂຍນຕື່ມ ແຂວງວຽງຈັນ ອຸນລາ ລີເຈຍ ຖືກກອງທັບກະຊວງປ້ອງກັນປະເທດສາດຍາວເລີຍ. ອາໄສທີ່ວ່າສູນໜ້າທີ່ວ່າຄວາມໄວສູງເນາະ ຈັນທະລອມ ຈັນທະລາ ຈັນທະລາອອກຂວາ ຕັດເຂົ້າກາງ ກັບຄືນຫຼັງໃຫ້ກັບຈັນທະລາຕື່ມ. ແຂວງວຽງຈັນຕ້ອງຕັ້ງເກມ ຕ້ອງມີສະມາທິ ຈັງຫວະນີ້ ຢ່າໄປຮ້ອນກັບເກມຫຼາຍສຳລັບທາງແຂວງວຽງຈັນ. ຄືຕ້ອງໄດ້ອາໄສບານວາງຍາວ. ໃນຕອນນີ້ແຂວງວຽງຈັນຕໍ່ບານກາງບໍ່ໄດ້ເລີຍ ແລະ ຖ້າຫາກວ່າການໂຍນຍາວແບບນີ້ໂຍນບໍ່ເຂົ້າເປົ້າໝາຍ ໂອກາດທີ່ຈະມີໂອກາດລຸ້ນປະຕູ ຍິ່ງຈະເຮັດໃຫ້ຍາກທີ່ສຸດເລີຍ. ເອີ້ນໄດ້ວ່າເກມໃນຕອນນີ້ຂອງຊາວໜຸ່ມແຂວງວຽງຈັນເປັນເກມທີ່ຍາກອີ່ຫຼີ. ຕ້ອງມາລຸ້ນນຳກັນ. ບານຕັ້ງແຕ່ມາຈາກໜ້າປະຕູຂອງຊາວໜຸ່ມກະຊວງປ້ອງກັນປະເທດນະ ບານພອນປະເສີດເປີດຂຶ້ນມາ. ໂອ້ໂຫ ຈັງຫວະນີ້ບານລົງດີໆ ລຸຍໄປ ໂອ້ໂຫ ເກືອບໄປ. ຈັງຫວະສຸດທ້າຍ ສົມພອນ ສຳເພົາດົນ ຖືວ່າ ໂອ້ໂຫ ຮູບຮ່າງໃຫຍ່ ອຸດົມສົມບູນ ແຕ່ວ່າ ໂອ້ ສະປີດ ຄວາມໄວນີ້ສູງສຳລັບສົມພອນ ສຳເພົາດົນ. ເອົາລະ ແຕ່ວັນນີ້ໄດ້ບານອີກ ວິລະກອນ ເສຍຈັງຫວະ ກຳມະການບໍ່ວ່າຫຍັງ. ເກມເປີດຕໍ່ໄປ ແຂວງວຽງຈັນຕໍ່ຂຶ້ນມາ ຈະໃຫ້ກັບອຸນລາ ແຕ່ວ່າບານອອກຂ້າງໄປ. ໂອ້ ຖືວ່າຫຼິ້ນຍາກອີ່ຫຼີໃນຕອນນີ້ເນາະ. ເບິ່ງການວາງເກມຂອງຊາວໜຸ່ມແຂວງວຽງຈັນນີ້ຈະປັບແນວໃດ ເພາະວ່າໃນຕອນນີ້ເກມນີ້ສູ້ບໍ່ໄຫວໃນແດນກາງ. ເອີ້ນໄດ້ວ່າໃນໄລຍະ 30 ນາທີນີ້ ພວກເຮົາເຫັນຊັດເຈນເລີຍວ່າ ຄວາມເກົ່າເກມກັບແຮງສົດ ໃນຕອນນີ້ຄວາມເກົ່າເກມນີ້ເໜືອກວ່າ ແຮງສົດນີ້ຍັງສູ້ບໍ່ໄຫວໃນຕອນນີ້. ປະສົບປະການຢູ່ທີ່ກະຊວງປ້ອງກັນປະເທດ ໂຍນຍາວຂຶ້ນໄປເລີຍ. ຄຳແອດເປີດມາທີ່ໜ້າປະຕູ ຈັງຫວະນີ້ ເອົ້າ ໂອ້ ພະຍາຍາມຈະເຂົ້າສາດບໍ່ເຖິງ ຈັງຫວະນີ້ ຂຶ້ນເກມໄວເລີຍສຳລັບແຂວງວຽງຈັນ ຂຶ້ນເກມທາງດ້ານຊ້າຍ. ພາບານຂຶ້ນມາ ຕໍ່ມາທີ່ຄຣິສມາດ. ຄຣິສມາດເປັນນັກເຕະທີ່ວ່າອາຍຸອາວຸໂສ ເອົ້າ ຫຼາຍກວ່າໝູ່ໃນທີມ ອາຍຸຫຼາຍກວ່າໝູ່ ຄຣິສມາດໝາຍເລກ 2 ແລະ ໄດ້ເປັນບານໃໝ່ສຳລັບທາງແຂວງວຽງຈັນ. ເອີ້ນໄດ້ວ່າບານໃໝ່ກໍທາງເບື້ອງຂອງກະຊວງປ້ອງກັນປະເທດນີ້ກໍໃຫ້ໃໝ່ໃນໄລຍະໄກເນາະ ບໍ່ເປັນອັນຕະລາຍ. ພະຍາຍາມຕັດເກມໄວ້ ບໍ່ໃຫ້ເຂົ້າມາໃກ້ໃນເຂດໂທດ. ບານໃໝ່ໄລຍະແບບນີ້ກໍເບິ່ງແລ້ວທາງແຂວງວຽງຈັນມີໂອກາດໄດ້ບານຕັ້ງເຕະນີ້ ຈະໂຍນເຂົ້າໄປລຸ້ນໄດ້ດີພຽງໃດ. ເພາະຖ້າຫາກວ່າອາໄສໂອເພັນເພ ອາໄສເກມເປີດນີ້ ໂອ້ ສູ້ຍາກ ກໍຕ້ອງໄດ້ອາໄສບານຕັ້ງເຕະແດ່. ໝາຍເລກ 18 ເປີດໄປ ສຸກສະຫວັດ ຖືກປ້ອງກັນໃຫ້ສະກັດອອກມາ. ຈັນທະລ້ອມ ໂອ້ ລົງມາຕ່ຳ ຈັນທະລ້ອມ. ຖືວ່າເປັນເສື້ອທີ່ຍັງມີແຂ້ວເລັບທີ່ຄົມນະ ທາງຈັນທະລ້ອມ. ຄືຈັງຫວະທັກສະພວກເຮົາເຫັນ ກໍຖືວ່າຍັງມີເສື້ອຍັງມີລາຍເນາະ. ຈັງຫວະການຍິງໄດ້ປະຕູຂຶ້ນນຳ ເອົາລະ ເປັນທັກສະກອງໜ້າແທ້ຈິງເລີຍ. ເອົາລະ ຈັງຫວະນີ້ປ້ອງກັນປະເທດ ໄພວັນໂຍນຍາວມາ ຍັງໄດ້ບານຢູ່ ໄພວັນ ເປັນຜູ້ຫຼິ້ນທີ່ວ່າທຸ່ມເທໃນເກມ ໄພວັນ ຫຼວງລາດ ແລ່ນທົ່ວສະໜາມນະ ໄພວັນ. ເຖິງວ່າຈະເປັນກອງກາງທີ່ຮູບຮ່າງນ້ອຍ ແຕ່ຈັງຫວະບານຕັດເກມ ຈັງຫວະການຊ່ວຍຕື່ມກໍຖືວ່າເຮັດໄດ້ດີຢູ່ຕະຫຼອດ. ເປັນກອງກາງທີ່ເອີ້ນໄດ້ວ່າຫຼາຍປະສົບການຢູ່ແລ້ວ. ເອົາລະ ຈັງຫວະນີ້ແຂວງວຽງຈັນຈະເປີດຕິດ 15 ລຳລຽງບານຂຶ້ນມາ ທິບພະກອນ ໄພວັນ ໄພວັນໜຶ່ງທີ ທິບພະກອນ ທິບພະກອນ ຈັງຫວະນີ້ສະປີດບານເຂົ້າໄປ ລາກບານເຂົ້າໄປ ທິບພະກອນ ບໍ່ຜ່ານກອງຫຼັງຂອງແຂວງວຽງຈັນ. ໂອ້ ທາງເບື້ອງຂອງທິບພະກອນນີ້ຕັດສິນໃຈແຕະເຂົ້າໃສ່ເລີຍເນາະ ບໍ່ດຶງອອກມາທາງດ້ານຂ້າງ ຄືຄວາມໝັ້ນໃຈວ່າຄວາມໄວຕົນເອງເປັນຕໍ່ ແຕ່ວ່າແຕະໄປແລ້ວບໍ່ໄດ້ປຽບ. ຕອນນີ້ເປັນບານຂອງທາງຊາວໜຸ່ມແຂວງວຽງຈັນຈະໄດ້ເປັນຝ່າຍໂຍນ. ອ້າວ ຜູ້ຕັດສິນບອກວ່າຫຍັບຂຶ້ນມາກິນແດນຫຼາຍເກີນໄປ ໃຫ້ຖອຍໄປໃຫ້ຖືກຈຸດ. ເປັນບານໂຍນຂອງທາງຊາວໜຸ່ມແຂວງວຽງຈັນໃຫ້ເຂົ້າມາ ບານທີ່ຄຣິສມາດໃນຕອນນີ້. ຜູ້ຊົມຖືວ່າຍັງໃຈຈົດໃຈຈ່ອລໍຖ້າຕິດຕາມຊົມຢູ່ ຍັງບໍ່ໄປໃສ ເຖິງຝົນຈະຕົກລິນມາບໍ່ຂາດສາຍ ຜູ້ຊົມຍັງຢູ່ໃນສະໜາມເຕັມເລີຍ. ຖືວ່າບັນຍາກາດກອງເຊຍແຟນບານຖືວ່າ ໂອ້ ແໜ້ນໜາອີ່ຫຼີເນາະ. ເຈົ້າ ຈັດໄດ້ຢ່າງຍິ່ງໃຫຍ່ເລີຍສຳລັບບານເຕະຂັນລະດັບຂັນຊາວໜຸ່ມ ຖືວ່າຈັດໄດ້ໃຫຍ່ ຍິ່ງໃຫຍ່ອີ່ຫຼີສຳລັບສູນກາງຊາວໜຸ່ມ. ເອົາລະ ຈັງຫວະນີ້ໄດ້ບານຢູ່ແຂວງວຽງຈັນ ພະຍາຍາມຂຶ້ນບານທາງດ້ານຊ້າຍ. ເກມສ່ວນໃຫຍ່ຂອງແຂວງວຽງຈັນນີ້ຈະຂຶ້ນທາງດ້ານຊ້າຍເປັນສ່ວນໃຫຍ່ນະ ແລ້ວກໍລໍຈັງຫວະສວນ ລໍຈັງຫວະຄອດເຂົ້າມາ 70% ເວົ້າໄດ້ວ່າຖືວ່າຂຶ້ນເກມທາງດ້ານຊ້າຍແຂວງວຽງຈັນ. ຕອນນີ້ການແຂ່ງຂັນຜ່ານໄປແລ້ວໃນ 40 ນາທີ. ວ່າຍັງເຫຼືອຢູ່ 5 ນາທີສຸດທ້າຍນະ ຂອງການແຂ່ງຂັນໃນຄູ່ນີ້ ຍັງເປັນທາງຊາວໜຸ່ມກະຊວງປ້ອງກັນປະເທດນຳຢູ່ທີ່ 2 ປະຕູຕໍ່ 0. ຊາວໜຸ່ມແຂວງວຽງຈັນກໍພະຍາຍາມເອົາບານຂຶ້ນມາກົດດັນ ແຕ່ຍັງເຈາະເຂົ້າບໍ່ໄດ້ເປົ້າໝາຍທີ່ໜ້າປະຕູ. ຈັງຫວະນີ້ເປີດເຂົ້າມາ ຍັງບໍ່ຜ່ານ ຖືກສະກັດໄດ້. ເອີ້ນໄດ້ວ່າຍັງເອົາຊະນະກອງຫຼັງຂອງກະຊວງປ້ອງກັນປະເທດ ສອງກອງຫຼັງ ໂດຍສະເພາະແມ່ນໂກວັນນີ້ ຜ່ານຍາກອີ່ຫຼີ. ເປັນນັກເຕະກອງຫຼັງທີ່ຟູນແບັກນະ ເອີ້ນວ່າຟູນແບັກ ຄືຫຼິ້ນໄດ້ທຸກຕຳແໜ່ງ ແຕ່ວ່າໃນລະດັບທີມຊາດ ຫຼືວ່າທີມກະຊວງປ້ອງກັນປະເທດໃນລີກນີ້ ສ່ວນຫຼາຍຈະເປັນແບັກເນາະ ເປັນແບັກຂວາ ແບັກຊ້າຍ. ກຳລັງຈະມີການປ່ຽນຕົວນັກກິລາແຂວງວຽງຈັນ ຕ້ອງປັບເກມແກ້ເກມ ປ່ຽນບາງຕຳແໜ່ງເນາະ ຈະສົ່ງໝາຍເລກ 12 ເຂົ້າໄປແທນໝາຍເລກ 17 7 ອອກ ກໍຄືທາງສົມມີໄຊອອກ ແລ້ວສົ່ງໝາຍເລກ 12 ເຂົ້າໄປ ນິວົງ ອຸດົມໄຊ. ຕັດມາທີ່ຈັງຫວະນີ້ ທັນຫຼືບໍ່? ບໍ່ເຖິງ ບໍ່ທັນຈັງຫວະນີ້. ອ້າວ ໄປລົ້ມໃສ່ປ້າຍໂຄສະນາໂຄຄາໂຄລາ. ສົງໄສຢາກໂຄຄາໂຄລາ ນັກເຕະຂອງປ້ອງກັນປະເທດ ຜູ້ສະໜັບສະໜູນເນາະ ສຳລັບໂຄຄາໂຄລາ. ຖືວ່າການແຂ່ງຂັນຂອງພວກເຮົາໃນຄັ້ງນີ້ກໍມີຜູ້ໃຫ້ການສະໜັບສະໜູນຈາກຫຼາຍພາກສ່ວນມາຮ່ວມກັນເປັນສ່ວນໜຶ່ງໃນການເຮັດໃຫ້ການແຂ່ງຂັນບານເຕະ ຊຶ່ງທ່ານເລຂາຄະນະບໍລິຫານງານສູນກາງສະຫະພັນປະຊາຊົນປະຕິວັດລາວ ເປັນຂະບວນໃຫຍ່ ເປັນຂະບວນຟຶດ ມີສີສັນແຕກຕ່າງຈາກໃນແຕ່ລະປີທີ່ຜ່ານມາ. ໂອ້ ຈັງຫວະນີ້ເອົາໂຕບັງ ແຕ່ວ່າບັງບໍ່ເບິດ. ອ້າວ ທາງເຈົ້າຂອງໄພວັນ ວົງລາດນີ້ກໍບໍ່ນັ້ນຫຼາຍນະ ປ່ອຍໃຫ້ຕ່ຳ. ອ້າວ ແລ້ວກໍເຫຼືອ ໂອ້ຍ ຫຼາຍຄັ້ງແລ້ວສຳລັບທາງຄຣິສມາດ ໝາຍເລກ 2 ແຂວງວຽງຈັນເນາະ ຟາວຊ້ຳຊາກ ຟາວຫຼາຍເທື່ອແລ້ວ. ໃນທີ່ສຸດກຳມະການກໍຕ້ອງຍົກໃບເຫຼືອງຂຶ້ນມາໃຫ້ກັບທາງໝາຍເລກ 2 ຄຣິສມາດ ເພາະວ່າຫຼາຍຈັງຫວະທີ່ວ່າເຂົາຟາວຫຼາຍຄັ້ງແລ້ວເນາະ ສົມຄວນແລ້ວທີ່ຈະໄດ້ບັດເຫຼືອງ. ຟຣີຄິກຂອງທາງກະຊວງປ້ອງກັນປະເທດ ວີລາກອນຈະເປັນຜູ້ເປີດ ວີລາກອນເປີດໄປທີ່ໜ້າ ຈັງຫວະນີ້ຈັນທະລອມ ໂອ້ ຈັບບານບໍ່ຢູ່ ຈັນທະລອມ ພຸດສະດາວົງ. ອ້າວ ມີການດຶງກັນຕໍ່ໜ້າຕໍ່ຕາຜູ້ຊ່ວຍຜູ້ຕັດສິນ. ຜູ້ຊ່ວຍຜູ້ທີສອງນີ້ກໍຄືອາຈານຄຳສະຫວັນ. ນີ້ກໍໄດ້ເປັນບານໃໝ່ ທາງສະໜຸກແຂວງວຽງຈັນ. ການແຂ່ງຂັນເດີນທາງມາເຖິງໃນໄລຍະທ້າຍເກມແລ້ວ ເບິ່ງວ່າຜູ້ຕັດສິນຕໍ່ເວລາຈັກນາທີ. ໃນຕອນນີ້ເໝືອນກັບຜູ້ຕັດສິນຈະເປົ່າຢຸດເກມ ມີຜູ້ຫຼິ້ນບາດເຈັບ. ໂອ້ ເປັນໄພວັນຫຼືບໍ່? ຜູ້ຫຼິ້ນຂອງກະຊວງປ້ອງກັນປະເທດເຈັບຢູ່. ກຳມະການຕ້ອງຢຸດເກມ ນຶກວ່າເປົ່າເບິດ ບໍ່ແມ່ນເນາະ. ໂອ້ ເວລາຍັງເຫຼືອຢູ່ ແຕ່ວ່າ ໂອ້ ສີສັນກອງເຊຍ ໂອ້ ເຊຍ ບັນຍາກາດດີ ກອງເຊຍ ເຊຍ ຊົມເຊຍນັກເຕະຂອງຕົນເອງດ້ວຍໃຈຮັກອີ່ຫຼີ ກອງເຊຍ ມີກອງມີແສ້ງມາຕົບມາຕີ ສ້າງຄວາມຄຶກຄື້ນມ່ວນຊື່ນໃນສະໜາມລ້ານຊ້າງສະເຕດຽມ ຄຶກຄັກມ່ວນຊື່ນເປັນພິເສດ. ສຳລັບມື້ນີ້ຖືວ່າເປັນປາກເປັນໃຫຍ່ຂອງຊາວໜຸ່ມກໍວ່າໄດ້. ຕອນນີ້ຕ້ອງໄດ້ຫາໝໍມາເບິ່ງອາການຢູ່ຂ້າງສະໜາມ ເປັນໄພວັນ ຫຼວງລາດ ບາດເຈັບຢູ່ໃນປັດຈຸບັນນີ້ ອາດຈະເປັນອາການບາດເຈັບຈາກຈັງຫວະທີ່ປະທະກັບທາງຄຣິສມາດ. ເຂົ້າສູ່ນາທີສຸດທ້າຍ ເບິ່ງວ່າກຳມະການຈະຕໍ່ເວລາຈັກນາທີ. ອັນນີ້ເພື່ອຜູ້ຊົມທີ່ວ່າຢູ່ຮ້ານອາຫານເນາະ ຢູ່ຮ້ານອາຫານ VIP ຂອງສະໜາມລ້ານຊ້າງສະເຕດຽມເນາະ ເບິ່ງໄດ້ຮັບປະທານອາຫານໄປນຳ ເຄື່ອງດື່ມຂອງແກ້ມຕາມສັ່ງ. ເອົາລະ ແຕ່ວັນນີ້ແຂວງວຽງຈັນ ອຸ່ນຫຼ້າ ນອນລະສິງ ໃຫ້ໄປທີ່ໝາຍເລກ 3 ແຂວງວຽງຈັນອອກໄປທາງຊ້າຍ ມີຈັງຫວະໂອກາດເປີດໄດ້ບໍ່? ເປີດມາໝາຍເລກ 18 18 ນີ້ກໍຄື ສຸກສະຫວັດ ເສຍການຂອງບານໃຫ້ກັບກອງທັບກະຊວງປ້ອງກັນປະເທດ ເປີດຕິດ 25 ໂອ້ ສະຫຼາດນະ ອອກລູກສະຫຼາດ ໝາຍເລກ 25 ກຳມະການ ຜູ້ຕັດສິນກໍຖືວ່າໃຫ້ເວລາອອກໄປ 2 ນາທີໃນຕອນນີ້ ເບິ່ງວ່າ 2 ນາທີທີ່ເຫຼືອຢູ່ໃນເຄິ່ງເວລາທຳອິດ ຈະສາມາດຍິງປະຕູກັນໄດ້ຫຼືບໍ່ທັງສອງທີມເນາະ ຈະມີສະກໍເກີດຂຶ້ນຫຼືບໍ່? ນີ້ທາງຜູ້ຮັກສາປະຕູ ພອນປະເສີດ ວົງສີ ປະສົມກັນ ສັ່ງໃຫ້ດັນຂຶ້ນໄປ ຂຶ້ນມາເປັນທາງສະໜຸກແຂວງວຽງຈັນຕັດໄດ້. ອຸດໃຈເຂົ້າກາງມາກໍຄອງບານບໍ່ໄດ້ ໃນຕອນນີ້ເປັນທາງສົມພອນ ໃຫ້ບານ ເກມນັ້ນກວາ ເອົາ ຖືກເຕະແລ້ວ ເອົາບານໃຫ້ຊ້າລົງໃນຕອນນີ້ ແລ້ວກໍບໍ່ເລັ່ງໄວນະ ຊາວໜຸ່ມກະຊວງປ້ອງກັນປະເທດກໍຮູ້ຈັງຫວະຢູ່ແລ້ວ ທີມນຳຢູ່ທີ່ 2 ປະຕູ. ຄ່ອຍດີ ໄປຕັ້ງກັບຄືນໄປ ເທບພະໄທ ມາທີ່ກາງສະໜາມ ຈ່າຍຕາມຊ່ອງວ່າງຂຶ້ນມາໄດ້ ຍິງໃໝ່ກັບອຸນລາ ອຸນລາ ອູ້ຍ ຈັບບານຍາວໄປ ມາແລ້ວຕອນນີ້ ບານດັນຂຶ້ນມາ ຄຳແອັດ ຄຳແອັດ ໃຫ້ຂຶ້ນມາ ຂຶ້ນມາແລ້ວ ຢູ່ທີ່ວິລະກອນ ໄຫຼອອກໄປທາງຂວາ ຈັງຫວະນີ້ ລັອກເຂົ້າໃນ ຂຶ້ນມາ ຂຶ້ນມາ ທີ່ວິລະກອນ ສວຍມາແລ້ວ ໄປແລ້ວ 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 ຈັງຫວະນີ້ ຍິງຍັງບໍ່ໄດ້ ໂອ້ຍ ບໍ່ໄດ້ປະຕູທີສາມ ໂອ້ ແຕ່ວ່າຈັງຫວະນີ້ນີ້ ເນັ້ນໆແລ້ວ ຈັນທະລອມ ໂອ້ ຕົນເອງກໍຄົງທີ່ຈະເສຍດາຍວ່າໜ້າຈະເປັນສາມປະຕູແລ້ວ. ບັນຈົງຍິງຕົວນີ້ ຈັນທະລອມ ແຕ່ວ່າໄປຕິດຜູ້ເລ່ນຂອງແຂວງວຽງຈັນ ບານຂ້າມຄານລົງໄປ ໄດ້ເປັນບານເຕະແກ່. ເບິ່ງຄືນພາບຊ້າໃນຈັງຫວະນີ້ ອູ້ ໄຫຼມາງາມ ຕອກສົດມາກັບຈັນທະລອມ ບັນຈົງຍິງ ແຕ່ວ່າກອງຫຼັງມາບລັອກການຍິງຂອງຈັນທະລອມໄດ້. ໂອ້ໂຫ ລອດໂຕ ລອດໂຕໄປ ແຂວງວຽງຈັນ. ຄູ່ນີ້ບານເຕະແຈ ທາງກອງທັບ ເຂົ້າມາ ແກ້ວມາໄດ້ ເອົາສອງ ເກັບ ອຸ້ຍ ຈັບຫ່າງໄປແດ່ ອ້າວ ແຕ່ຍັງບໍ່ເຂົ້າທາງ. ແຕ່ຜູ້ຕັດສິນໃຫ້ສັນຍານໝົດເວລາຂອງການແຂ່ງຂັນ ແລະ ເຖິງເວລາທີ່ລວມໃນປັດຈຸບັນນີ້ ທາງເບື້ອງຂອງກະຊວງປ້ອງກັນປະເທດນຳຢູ່ທີ່ 2 ປະຕູຕໍ່ 0. ຄັກນະມຶງ ເກມຫຍັງກໍຄັກນະ. ອັນນີ້ກໍນອນຕາກແອຫຼິ້ນ ໂອ້ ຕູດແອ. ຮັລໂຫຼ ບຸນລອດ ວ່າຈັ່ງໃດສ່ຽວ? ແຮັບປີ້ຫວາ? ມີງານ ມີງານ. ງານຫຍັງ? ງານກິລາລ້ຽງລຸ້ນ. ໂອ້ ງານລ້ຽງລຸ້ນ. ໂອ້ ບໍ່ວ່າງຕິຊ່ວງນີ້. ລິຕາໂລຊາກໍໄປໄດ໋. ລິຕາໂລຊາກໍໄປຫວາ? ໂອ້ ລົງທະບຽນເລີຍສ່ຽວ. ລິຕາໂລຊາກໍໄປ ລິຕາໂລຊາກໍໄປ. ໂອ້ຍ ແມ່ນໃຜວະ? ໂອ້ໂຫ ລິຕາໂລຊາ ຄືບໍ່ສ່ຽວ? ສາວປະຈຳໂຮງຮຽນ ສາວງາມເລີຍນະ. ບໍ່ພາດ. ແຕ່ງງານມື້ໃດແຮັບປີ້? ລືມຖາມ. ຮະ? ມື້ອື່ນ 6 ໂມງແລງ? ຄືວ່າກະທັນຫັນແທ້. ທີມເຮົາມີປະມານ 16 ຄົນພຸ້ນເດ້. 16 ຄົນກະ 16 ຊຸດ. ຄັນເຮັດນີ້ມີຫຍັງແດ່ຮັກ? ຊື່ ເບີ ໂລໂກ້ອີກ. ໂອ້ຍ ຍົກເລີກກໍບໍ່ໄດ້ ຕາຍແລ້ວ ຊິເຮັດຈັ່ງໃດ? ອີໂວ ຊ່ວຍທ່ານໄດ້. ວ້າວ. ວ້າວ. I ain't here for the money, I ain't here for the fame. Though it might be nice to ອີໂວສະຕໍ ສັ່ງມື້ນີ້ ໄດ້ມື້ອື່ນ. ເຢ້. The world is pretty cold, you might need a sweater too. I'ma put a ride on ya. Kid from California, tryna make it in life. ເຈົ້າ ຕໍ່ໄປເຮົາມາຮັບຊົມການແຂ່ງຂັນບານເຕະຊິງຂັນ ທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃນຮອບຊິງຊະນະເລີດໃນມື້ນີ້ ໃນເຄິ່ງເວລາທີສອງກັນຕໍ່. ຂໍສຽງກອງເຊຍທັງສອງທີມແດ່. ແລ້ວເປັນຈັ່ງໃດຄືມິດແທ້? ຊວງປ້ອງກັນປະເທດຈະສາມາດບວກສະກໍເພີ່ມໄດ້ຫຼືບໍ່ ຫຼືວ່າທາງຊາວໜຸ່ມແຂວງວຽງຈັນຈະສາມາດໄລ່ຕີສະເໝີຂຶ້ນມາໄດ້ຫຼືບໍ່ເນາະ. ຢາກສະເໝີປະຕູທຳອິດຕ້ອງມາກ່ອນສຳລັບແຂວງວຽງຈັນ. ຈາກເກມທີ່ພວກເຮົາເບິ່ງໃນເຄິ່ງເວລາທີໜຶ່ງທີ່ຜ່ານມາ ກໍບອກເລີຍວ່າສະຖານະການນີ້ຍາກພໍສົມຄວນ ຖ້າຫາກວ່າບໍ່ປັບເກມ ສຳລັບໃນເຄິ່ງເວລາທີສອງນີ້ ຖ້າວ່າເກມຍັງເປັນຮູບແບບເກົ່ານີ້ ບອກເລີຍວ່າທາງເບື້ອງຂອງກອງທັບມີໂອກາດທີ່ຈະປິດເກມໄວ ໂອກາດເປັນແຊ້ມນີ້ມີສູງເລີຍ. ເຈົ້າ. ທາງເບື້ອງຂອງແຂວງວຽງຈັນຕ້ອງປັບເກມໃຫ້ໄດ້ ແລະ ປະຕູແກ້ຄືນ ປະຕູທີໜຶ່ງນີ້ຕ້ອງມາໃຫ້ໄວ. ເຈົ້າ. ຕ້ອງມາຕັ້ງແຕ່ຕົ້ນເຄິ່ງເວລາທີສອງ ຖ້າບໍ່ຊັ້ນແລ້ວ ຖ້າຫາກວ່າປ່ອຍໃຫ້ຍາວໄປ ຈະກາຍເປັນທາງຊາວໜຸ່ມແຂວງວຽງຈັນເອງທີ່ເອີ້ນໄດ້ວ່າກຳລັງໃຈນີ້ຊິຖົດຖອຍລົງໄປໄດ້. ຕ້ອງແຂ່ງກັບຄູ່ແຂ່ງຂັນ ຄູ່ຕໍ່ສູ້ ແລະ ຕ້ອງແຂ່ງກັບເວລານຳອີກເນາະ. ເຈົ້າ. ໃນໄລຍະ 45 ນາທີສຸດທ້າຍ ເບິ່ງວ່າຈະປັບເກມແກ້ເກມແນວໃດເນາະ ສຳລັບຄູຝຶກ ອາຈານຄຳມອນ ເຫັມມະນີວັນ. ເອົາລະ ເກມເລີ່ມແລ້ວ ເຄິ່ງເວລາທີສອງ ເປີດເກມມາຖືວ່າເປີດເກມຍາວເລີຍສຳລັບກະຊວງປ້ອງກັນປະເທດ. ໄດ້ປຽບຢູ່ເນາະ ສະກໍນຳຢູ່ 2 ປະຕູຕໍ່ 0 ກະຊວງປ້ອງກັນປະເທດ. ຫາກວ່າຮັກສາເອົາໄວ້ໄດ້ ກໍຖືວ່າເຊັດໃຫ້ງ່າຍເນາະ ງ່າຍເລີຍສຳລັບເກມໃນຄູ່ນີ້ ສຳລັບການແຂ່ງຂັນໃນເຄິ່ງເວລາທີສອງ. ແລ້ວເບິ່ງຈັງຫວະບານໃນຕົວນີ້ຂຶ້ນມາເປັນທາງເບື້ອງຂອງກະຊວງປ້ອງກັນປະເທດຂຶ້ນມາໄດ້ບຸກກົດດັນອີກແລ້ວ. ບານນີ້ແສງອຸໄທ ເຂົ້າໃຈທຸ່ມ ໂອ້ໂຫ ເຂົ້າໄວແຕ່ຫົວເວັນເລີຍ. ເອົາ ເປີດເຂົ້າມາ ບານກໍໜ້າຈະອອກຫຼັງໄປແລ້ວ. ແຕ່ວ່າບານຂອງທາງກະຊວງປ້ອງກັນປະເທດ ເບິ່ງແລ້ວກໍຍັງຈະເປັນເກມຮູບແບບເກົ່າ ໃຊ້ບານແນວເສັ້ນ ນີ້ແຫຼະ ທີ່ວ່າຈະໃຊ້ອາວຸດໄດ້. ຖ້າວ່າເປັນບານແນວເສັ້ນນີ້ກໍຜ່ານແບັກທັງສອງເບື້ອງຂອງທັງກອງທັບ ທັງກະຊວງປ້ອງກັນປະເທດນີ້ຍາກອີ່ຫຼີ. ເຈົ້າ ເອົາ ທຸກສິ່ງທຸກຢ່າງເປັນໄປໄດ້ເນາະ ບານໂດຍມົນເວົ້າກັນບໍ່ໄດ້ ຖືວ່າໂອກາດ ຖ້າວ່າມີຄວາມພະຍາຍາມເນາະ ມີໂອກາດສູງເນາະ ເວລາຍັງຫຼາຍ ໂອກາດຍັງເປີດກວ້າງຢູ່ ແຂວງວຽງຈັນ. 45 ນາທີທີ່ເຫຼືອຕ້ອງໃຊ້ໃຫ້ມັນຄຸ້ມຄ່າ ມີໂອກາດ ມີຈັງຫວະຕ້ອງເອົາໃຫ້ໄດ້. ໄດ້ຄອງບານຢູ່ ແຂວງວຽງຈັນ ພະຍາຍາມຈະເປີດເກມໄວ້. ບານຢູ່ທີ່ໝາຍເລກ 18 ແຂວງວຽງຈັນ. ວ່ານີ້ຖືກເຕະ ຄຣິສມາດ ຄຣິສມາດນີ້ກໍເປັນກຳລັງຫຼັກເລີຍຂອງທີມແຂວງວຽງຈັນ ຄຸມເກມແດນກາງຕະຫຼອດ. 18 ສຸກສະຫວັດ ເປີດຕໍ່ມາຄືນທີ່ສຸກສະຫວັດຕື່ມ ຈັງຫວະນີ້ໂຍນ ຫຼືວ່າໂຍນເຂົ້າໄປ ເຂົ້າບໍ່ເຖິງ ຈັງຫວະນີ້ໂກວັນຕັດອອກມາ ຍັງເກັບຈາກແຖວສອງໄດ້ ໝາຍເລກ 12 12 ນິວົງ ເປີດໄປ ເອົ້າ ໂອກາດມາເປັນຂອງແຂວງວຽງຈັນ ບານຊົນລະວົດຢູ່ໜ້າປະຕູ ໂອ້ ກຳມະການເປົ່າຈຸດໂທດ ໃຫ້ຈຸດໂທດ. ໂອ້ ເບິ່ງເໝືອນກັບວ່າບານບໍ່ເປັນໃຈໃຫ້ກັບຊາວໜຸ່ມແຂວງວຽງຈັນແລ້ວ. ໂອ້ ແຕ່ວ່າຜູ້ຕັດສິນເບິ່ງ ເຈົ້າ ມັນເປັນໄປໄດ້ ຄິດວ່າຈະບໍ່ມີຫຍັງເກີດຂຶ້ນ ສຸດທ້າຍມາ ສຽງໝາກຫວີດດັງຂຶ້ນ ຈຸດໂທດເລີຍ. ເອົາ ເບິ່ງຄືນຈັງຫວະນີ້ ໂອ້ ໄປເຕະທາງດ້ານຫຼັງ ຜູ້ຫຼິ້ນຂອງປ້ອງກັນປະເທດ ເຕະເຂົ້າແລ້ວຢືນງົງເລີຍ ຈັງຫວະ ຜູ້ຫຼິ້ນກອງຫຼັງຂອງປ້ອງກັນປະເທດ. ເອົາລະ ຈຸດໂທດ ເບິ່ງວ່າປະຕູຕີໄຂ່ແຕກຈະມາໄວຫຼືບໍ່ ມາໄດ້ຫຼືບໍ່. ໝາຍເລກ 7 ລີເຈຍ ລີເຈຍ ຄວາມຫວັງຂອງທາງແຂວງວຽງຈັນ. ຕອນນີ້ເບິ່ງວ່າຖ້າຫາກວ່າເບື້ອງຂອງຊາວໜຸ່ມແຂວງວຽງຈັນແກ້ຄືນມາໄດ້ ບອກວ່າທີ່ເຫຼືອນີ້ບໍ່ງ່າຍເຊັ່ນດຽວກັນເນາະ ທາງກະຊວງປ້ອງກັນປະເທດ. ຕອນນີ້ດວນກັນ ທັງລີເຈຍ ແລະ ພອນປະເສີດ ວົງສີປະສົມ. ເອົາ ເບິ່ງວ່າຈະເອົາມຸມໃດ ຈະໄດ້ຫຼືບໍ່. ລີເຈຍແລ່ນເຂົ້າມາ ຍິງຈັງຫວະນີ້ ແລ້ວກໍ ໂອ້ ເອົາຄືນມາໄດ້ ຮຽບຮ້ອຍ 1 ປະຕູຕໍ່ 2 ຈາກການຍິງຂອງລີເຈຍໃນນາທີທີ 48. ເອົາແລ້ວ ເລີ່ມມີຄວາມຫວັງ ເລີ່ມມີກຳລັງໃຈຂຶ້ນມາສຳລັບທາງແຂວງວຽງຈັນ. ຄະນະຊາວໜຸ່ມແຂວງວຽງຈັນໄລ່ມາເປັນ 1 ປະຕູຕໍ່ 2 ໄດ້ຈາກລູກຈຸດໂທດຂອງລີເຈຍ ໝາຍເລກ 7 ແລະ ເປັນປະຕູທີ 8 ໃນທົວນາເມັນນີ້ສຳລັບລີເຈຍ. ໂອ້ ເອີ້ນໄດ້ວ່າຈັງຫວະຍິງລູກສາມປະຕູນີ້ໄປບໍ່ທັນ. ເອົາແລ້ວ ໃນຕອນນີ້ສະຖານະການຂອງທາງຊາວໜຸ່ມແຂວງວຽງຈັນໄລ່ຂຶ້ນມາໄດ້ 1 ຕໍ່ 2. ບອກເລີຍວ່າໃນຕອນນີ້ເວລາທີ່ເຫຼືອບໍ່ງ່າຍເຊັ່ນດຽວກັນ ທາງເບື້ອງຂອງກອງທັບ ເພາະວ່າໃຈມາແລ້ວ ໃນຕອນນີ້ຊາວໜຸ່ມແຂວງວຽງຈັນໃຈມາແລ້ວ. ເຈົ້າ ເບິ່ງຈາກຈັງຫວະນີ້ຖືວ່າຍິງສວຍງາມອີ່ຫຼີສຳລັບລີເຈຍ. ໂອ້ ແປເຂົ້າໄປຢ່າງສວຍງາມ ເປັນປະຕູທີ 8 ຂອງເຂົາ ລີເຈຍ ໃນນາມສະໂມສອນແຂວງວຽງຈັນ ໃນທົວນາເມັນນີ້ຍິງໄປແລ້ວ 8 ປະຕູ ລີເຈຍ. ເອີ້ນໄດ້ວ່າເນັ້ນທິດທາງເນາະ ຈັງຫວະນີ້ບໍ່ຍິງແຮງ. ເອົາ ໃຈມາແລ້ວ ກອງຫຼັງຕ້ອງພະຍາຍາມ ຕ້ອງມາເບິ່ງ. ບິ່ງບາດນີ້ເກມຂອງທາງເບື້ອງຂອງກະຊວງປ້ອງກັນປະເທດ ຊິເອົາຄືນໄດ້ບໍ່? ເພາະວ່າບໍ່ຢາກຈະໃຫ້ກົດດັນໃນໄລຍະທ້າຍເກມ ຕ້ອງໄດ້ປະຕູທີສາມ ສ່ວນທາງເບື້ອງຂອງກະຊວງກຳແພງຈັນ ບໍ່ວ່າຢ່າງໃດ ປະຕູທີສອງຕ້ອງມາ. ເຈົ້າ ໃຈມາແລ້ວ ໃຈມາແລ້ວ ກຳລັງໃຈມາແລ້ວ ເຫື່ອແຮງຖືວ່າຟື້ນຂຶ້ນມາຢ່າງໄວວາ. ເອົາແລ້ວ ແຂວງວຽງຈັນບຸກຂຶ້ນມາ ແຂວງວຽງຈັນໄດ້ຂອງບາດຢູ່ ຈັງຫວະນີ້ລົງໄປ ກຳມະການບໍ່ວ່າຫຍັງ. ອ້າວ ກັບຂຶ້ນມາ ລຸກຂຶ້ນມາ ຈັງຫວະນີ້ເປັນບານໃໝ່ໃຫ້ກັບປ້ອງກັນປະເທດ. ຈັງຫວະລຸຍເຂົ້າໄປນີ້ ເບິ່ງເໝືອນຜູ້ຫຼິ້ນຂອງທາງແຂວງວຽງຈັນນີ້ບໍ່ໄປ ລໍຖ້າໃຫ້ຜູ້ຫຼິ້ນຂອງກະຊວງປ້ອງກັນປະເທດທີ່ເຂົ້າມາສະກັດ ຫຼືວ່າອາດຈະເອີ້ນເອົາບານໃໝ່ ແຕ່ວ່າບໍ່ໄດ້ ມາໄດ້ປະມານເຕະມາຈາກໜ້າປະຕູ ຈາກພອນປະເສີດ ວົງສີປະສົງ ຍາວມາ ຈັງຫວະນີ້ຫຼຸດຂຶ້ນມາທາງຊ້າຍ ໄປທີ່ສົມພອນ ໂອ້ຍ ຈັງຫວະນີ້ຖືກເຕະ ຜູ້ຕັດສິນໃຫ້ເປັນບານໃໝ່ທຳມະດາ ທາງດ້ານມີການແຈກໃບເຫຼືອງ. ມາໄດ້ບານພິກໄປ ທາງສົມພອນ ສພ ນົນ ເປັນບານໃໝ່ ແຄມເສັ້ນທາງດ້ານຊ້າຍ. ຍົກມືໃຫ້ສັນຍານແລ້ວ. ລຸ້ນທີ່ໜ້າປະຕູ ເອົາບານວາງ ໂຄ້ງເຂົ້າມາ ຈັງຫວະນີ້ເຂົ້າມື ຮັບເອົາໄປໄດ້ ບໍ່ປ່ອຍໃຫ້ຫຼຸດມື ອອກບານໄວເລີຍທັນທີ. ໃຫ້ຍາວມາໃນໂຕນີ້ ພະຍາຍາມຄອງບານເອົາໄວ້ ລິເຈຍ ເປີດໃຫ້ເຂົ້າມາ ອູ້ ບານສຸດທ້າຍເລິກເກີນໄປ. ກຳລັງໃຈທັງຜູ້ຫຼິ້ນທັງກອງເຊຍຖືວ່າມາແລ້ວສຳລັບແຂວງວຽງຈັນ. ໄດ້ບານຢູ່ ຄຣິສມາດ ໄປເຂົ້າກາງກັບລີເຈຍ ລີເຈຍໄປໃຊ້ຄວາມສາມາດສຳລັບໂຕລີເຈຍ. ເອົາລະ ເປີດໄປທາງດ້ານຂວາ ໂອ້ ຕ້ອງສະກັດຈັງຫວະດຽວ ໂກວັນບໍ່ມີທາງເລືອກ ຕ້ອງຕັດສິນໃຈຕັດບານອອກ ແກ້ໄຂປອດໄພໄວ້ກ່ອນ. ຕອນນີ້ກໍຕ້ອງໄດ້ແກ້ໄຂສະຖານະການ ເອົາອອກຂ້າງໄປກ່ອນເລີຍ ປ່ອຍໄວ້ບໍ່ໄດ້ນະ ອັນຕະລາຍ ຈັງຫວະຫຼຸດໄປແບບນີ້ມີຄວາມສ່ຽງ. ມີໂອກາດໄດ້ຄອງບານ ອ້າວ ສຸດທ້າຍກໍເສຍການຄອງບານຈົນໄດ້. ເປັນບານຂອງທາງກະຊວງປ້ອງກັນປະເທດ ພະຍາຍາມທີ່ຈະດັນຂຶ້ນມາ. ຄິດວ່າຊິສະບາຍ ສະບາຍໄປແລ້ວເນາະ ປ້ອງກັນປະເທດ. ສຸດທ້າຍມາຖືວ່າແຂວງວຽງຈັນມາໄດ້ປະຕູສຳຄັນ ໄລ່ຂຶ້ນມາເປັນ 1-2 ໂອກາດຍັງມີເປີດກວ້າງຢູ່. ອຸນລາໂຍນຍາວມາໂດຍ ຖືກທາງປ້ອງກັນປະເທດຕັດມາຈັງຫວະດຽວ. ຈັງຫວະນີ້ກໍຖິ້ມຍາວອອກມາກ່ອນເລີຍ ເນັ້ນປອດໄພ. 12 ນິວົງ ນິວົງ ຫາຈັງຫວະໂຍນເຂົ້າໄປ ໂຍນຊ້າຍໂຕນີ້ ເອົ້າ ແຖວສອງ ລີເຈຍ ໂອ້ຍ ໜ້າເສຍດາຍ ລີເຈຍ ໂອ້ໂຫ ບໍ່ຮູ້ວ່າຕັ້ງໃຈຍິງ ຫຼືວ່າຈະເປີດໄປໃນ ໂອ້ ແຕ່ວ່າຜູ້ຮັກສາປະຕູຕັດໄດ້ກ່ອນເນາະ ທາງພອນປະເສີດ. ຖ້າບໍ່ຊັ້ນແລ້ວຫຼຸດໄປໄດ້ນີ້ ຢືນດຽວໆຢູ່ໜ້າປະຕູ ປະຕູຕີສະເໝີມາແນ່ນອນ. ລີເຈຍຫວັງຈະຊິບຂ້າມຫົວປະຕູ ແຕ່ວ່າບານມັນນ້ຳໜັກບໍ່ດີ. ໂອ້ ລີເຈຍ ໝາຍເລກ 7 ໜ້າເສຍດາຍ ເສຍຈັງຫວະ ເສຍໂອກາດໄປ ທັງໆທີ່ວ່າມີໂອກາດແລ້ວ. ຈັງຫວະສຸດທ້າຍ ເອົາ ເບິ່ງຄືນຈັງຫວະນີ້ ລີເຈຍ ນີ້ ຈັງຫວະມານີ້ຈະຊິບຂ້າມຫົວ ນີ້ ແຕ່ວ່າບໍ່ຜ່ານ ບານຊິບຈັງຫວະນີ້. ເອົາ ສວນມາຈັງຫວະນີ້ ໂອກາດມາເປັນຂອງແຂວງວຽງຈັນ ຈັງຫວະນີ້ມີໂອກາດລຸຍເຂົ້າມາ ຍິງ ໂອ້ ໂອ້ ຊຸບເປີເຊບ ຍັງບໍ່ໄດ້ປະຕູຕີສະເໝີເທື່ອ ແຕ່ວ່າຕ້ອງໄດ້ອອກແຮງປ້ອງກັນທາງພອນປະເສີດ. ຈັງຫວະນີ້ຕ້ອງໄດ້ອອກມາໃຫ້ກອງຫຼັງເລີຍວ່າປ່ອຍໃຫ້ຫຼຸດມາໄດ້ແບບໃດ. ໂອ້ ໃນຕອນນີ້ເອີ້ນໄດ້ວ່າປະຕູມາ ໃຈກໍມາເຊັ່ນດຽວກັນ ສະລຸງແຂວງວຽງຈັນໃນຕອນນີ້. ພອນປະເສີດ ວົງສີປະສົມ ຊຸບເປີເຊບ ເຕະແຕ່ ເອົ້າ ລີເຈຍ ຍິງ ໂອ້ ຮຽບຮ້ອຍ ຮຽບຮ້ອຍ ຊາວໜຸ່ມແຂວງວຽງຈັນຖືກຕີສະເໝີແລ້ວ. ທາງດ້ານເຈົ້າຂອງລີເຈຍຍິງຈະຈ່ອທີ່ໜ້າປະຕູ ໃນນີ້ 2 ປະຕູຕໍ່ 2. ໂອ້ ເກີດຫຍັງຂຶ້ນກັບແຜງຫຼັງຂອງກະຊວງປ້ອງກັນປະເທດ? ໂອ້ ຊັອດໄປດື້ໆເລີຍທ່ານຜູ້ຊົມ. ໂອ້ ແນວຮັບປ້ອງກັນ ແນວຮັບແນວປ້ອງກັນແຜງຫຼັງຂອງກະຊວງປ້ອງກັນປະເທດ ຖືກທາງລີເຈຍຍິງໄດ້. ໂອ້ ສອງລູກແລ້ວ ລີເຈຍເປັນ 9 ປະຕູແລ້ວສຳລັບລີເຈຍ ນຳເປັນດາວ ນຳເປັນຮອງດາວຊັນໂວຢູ່ໃນຂະນະນີ້. ລີເຈຍ ໝາຍເລກ 7 ແຂວງວຽງຈັນ ໃຊ້ເວລາພຽງແຕ່ 8 ນາທີເທົ່ານັ້ນເນາະ ໃນການໄລ່ຕີສະເໝີສອງປະຕູຂອງທາງຊາວໜຸ່ມແຂວງວຽງຈັນ ຖືວ່າໃຊ້ເວລາບໍ່ຫຼາຍໃນການໄລ່ ເຂົ້າໃຜອອກໃຜ. ທາງດ້ານຂອງຊາວໜຸ່ມກະຊວງປ້ອງກັນປະເທດຄວນທີ່ຈະຍິງໄດ້ ແຕ່ວ່າຊາວໜຸ່ມແຂວງວຽງຈັນເອົາງ່າຍໆ ສອງປະຕູຕິດໆເລີຍ. ໂອ້ ເກົ້າປະຕູແລ້ວ ລີເຈຍ ເປັນຮອງແຕ່ທາງດ້ານໄຊຕິພົນກັບວິສັນເທົ່ານັ້ນເນາະ. ວິສັນ ແລະ ໄຊຕະພົນນີ້ ຈາກຫ້ອງວ່າການສູນກາງພັກ ຍິງໄປ 10 ປະຕູ ສ່ວນລີເຈຍຍິງໄປແລ້ວເກົ້າປະຕູໃນທົວນາເມັນນີ້. ໂອ້ໂຫ ເອົາ ມີໂອກາດເນາະ ມີໂອກາດຢູ່ ອັນດັບດາວຊັນໂວໃນທົວນາເມັນນີ້ ລີເຈຍ. ສິ່ງທີ່ສຳຄັນ ແຂວງວຽງຈັນຕີສະເໝີແລ້ວທ່ານຜູ້ຊົມ ຕີສະເໝີແລ້ວ 2 ປະຕູຕໍ່ 2. ໂອ້ ຮຽກວ່າເກມນີ້ທັງສອງທາງ ໃນເຄິ່ງເວລາທີໜຶ່ງກັບເຄິ່ງເວລາທີສອງເລີ່ມຕົ້ນມາ ຊັອດໄປເລີຍນະ ທາງເບື້ອງຂອງກອງທັບບຸກບໍ່ໄດ້. ຕອນນີ້ກາຍເປັນທາງທີມແຂວງວຽງຈັນເປັນຝ່າຍທີ່ໄດ້ຄວາມຫວັງບຸກໄດ້ຫຼາຍກວ່າ. ເຄິ່ງເວລາທຳອິດ ແລະ ເຄິ່ງເວລາທີສອງ ກໍກອງທັບ ຫຼືວ່າກະຊວງປ້ອງກັນປະເທດນີ້ ຖືວ່າເປັນຮູບເງົາຄົນລະເລື່ອງເລີຍ. ໂອ້ ເກມໃນເຄິ່ງຫຼັງນີ້ຖືວ່າເຫັນໄດ້ຢ່າງຊັດເຈນວ່າ ແນວຮັບແຜງຫຼັງຂອງກະຊວງປ້ອງກັນປະເທດນີ້ອ່ອນ ແລ້ວກະຮົ່ວໃຫ້ເຫັນເລີຍເນາະ. ຕ້ອງວ່າກັນຍາວໆເນາະ ສຳລັບໃນຄູ່ນີ້ ບອກເລີຍວ່າຍັງຈົບບໍ່ງ່າຍເນາະ ສຳລັບໃນຄູ່ນີ້ ບອກເລີຍວ່າຍັງຈົບບໍ່ງ່າຍ ຍັງວ່າຕໍ່ກັນຍາວໆໄປເລີຍ. ຄືເວລາຕອນນີ້ຍັງເຫຼືອຫຼາຍ ຍັງເຫຼືອ 35 ນາທີ. ເຈົ້າ ຮູບເງົາຊີວິດທ່ານຜູ້ຊົມ ສິ່ງທີ່ແນ່ນອນກໍຄືຄວາມບໍ່ແນ່ນອນທ່ານຜູ້ຊົມ. ບານໂດຍມົນຈັ່ງຊີ້ນະທ່ານຜູ້ຊົມ ອອກໄດ້ຫຼາຍທາງ. ຖ້າຫາກວ່າພວກເຮົາເບິ່ງຈາກເກມ ຖ້າຫາກວ່າທຽບໃນເຄິ່ງເວລາທີໜຶ່ງທີ່ຜ່ານມາ ກໍບໍ່ຄິດວ່າຊາວໜຸ່ມແຂວງວຽງຈັນຊິມັກລູກເຖິງສອງປະຕູໄວແບບນີ້. 8 ນາທີໄດ້ສອງລູກ. ໂອ້ ເບິ່ງແລ້ວຕອນນີ້ໃຈມາອີກແລ້ວ ລູກຂຶ້ນມາ ແລ້ວມາໂກວາງເອົາໄວ້ ໃຫ້ມາທີ່ຕອມ ຈອບຕອມກັນ ຂອງບາດຕໍ່ບໍ່ໄດ້ ບານມາທີ່ຄຣິສມາດ ຄຣິສມາດດຶງຂຶ້ນມາ ບອຍບານ ທາງອອກມາ ຍັງໄດ້ຄອງບານຢູ່ ມີວົງ ມີຜູ້ຫຼິ້ນຂອງທາງຊາວໜຸ່ມແຂວງວຽງຈັນນອນເຈັບຢູ່. ໂອ້ ເສຍຍິງໄກແລ້ວ ໂອ້ຍ ໄດ້ລຸ້ນເນາະຈັງຫວະນີ້. ຍິງໄກຂອງຄຣິສມາດຖືວ່າຫວັງຜົນເລີຍ ແລະ ກຳມະການຕ້ອງຢຸດເກມ. ຜູ້ຫຼິ້ນຂອງແຂວງວຽງຈັນຖືວ່າເຈັບຢູ່. ໂອ້ ເປັນກັບຕັນທີມ ອຸນລາ ນໍລະສິງ ສົງໄສຄືຊິບໍ່ເຈັບຫຼາຍປານໃດ ຍັງລົມກັບກຳມະການໄດ້ສະບາຍໆຢູ່. ຈັງຫວະນີ້ເຂົ້າຖືກບານ ເຂົ້າສະກັດຖືກບານ ຖືວ່າບໍ່ຟາວ. ລຸກຂຶ້ນມາໄດ້ແລ້ວເນາະ ສຳລັບທາງດ້ານອຸນລາ ນໍລະສິງ. ໂອ້ ຈັງຫວະບານທາງກອງທັບໃນໂຕນີ້ ເກມບໍ່ເປັນເກມເລີຍ ກາຍເປັນຊາວໜຸ່ມແຂວງວຽງຈັນທີ່ຄອງບານໄດ້ດີກວ່າ ຊັດເຈນເລີຍຕອນນີ້. ໂອ້ ເບິ່ງວ່າຈັນທະລ້ອມນີ້ເກືອບວ່າຈະບໍ່ໄດ້ບານເລີຍແລ້ວໃນເຄິ່ງເວລາທີສອງ. ເຈົ້າ ຖືວ່າຫາຍຈາກເກມໄປ ຈັນທະລ້ອມ ຜູ້ທີ່ວ່າຍິງປະຕູໃຫ້ກັບປ້ອງກັນປະເທດ. ເອົາລະ ແຂວງວຽງຈັນໄດ້ບານໂຕນີ້ ຂຶ້ນບານມາທາງດ້ານຊ້າຍ ເຂົ້າກາງທີ່ໝາຍເລກ 3 ແຂວງວຽງຈັນຕໍ່ ໝາຍເລກ 3 ຄຳແດງ ຄຳແດງໄດ້ຄືນຫຼັງທີ່ອຸນລາ ອຸນລາທີ່ຄຣິສມາດ ຖືກແຜງຫຼັງກອງທັບໄດ້ບານສະກັດໂຍນຍາວ. ໃນຕອນນີ້ກາຍເປັນທາງເລື່ອງຂອງກອງທັບ ມັນຕ້ອງໄດ້ໄລ່ຕັດເກມອອກມາແລ້ວ ສວນກາງຂອງທາງຈັນທະລ້ອມ ໃນຕອນນີ້ໄດ້ບານປີ້ເຂົ້າໃສ່ ດຶງເຂົ້າຂວາໄດ້ໜຶ່ງຈັງຫວະ ຕັດສິນໃຈຍິງໄປທີ່ກາງ. ໂອ້ໂຫ ຊຸບເປີເຊບ ຕ້ອງປາດອອກ ຜູ້ຮັກສາປະຕູຂອງແຂວງວຽງຈັນ. ໂອ້ ຖາວອນນີ້ຕ້ອງໄດ້ອອກແຮງປັດເລີຍ. ເຈົ້າ ໂອ້ ຟ້າຝົນສຸດທ້າຍຕົກມາຕື່ມອີກ. ມາແລ້ວໃນຕອນນີ້ ຮຽກວ່າຝົນສອດໃຈນັກເຕະອີກແລ້ວ. ເອົາ ໃນຕອນນີ້ບານທາງຊາວໜຸ່ມແຂວງວຽງຈັນ ເອົາຫົວໃຈ ເສຍກັນງ່າຍໆ. ໃນຕອນນີ້ທັງນັກເຕະທີ່ຄຸມເກມໃນຊ່ວງເວລາທີໜຶ່ງທີ່ຜ່ານມາ ບໍ່ວ່າຊິເປັນໄພວັນ ຫຼວງລາດ ບໍ່ວ່າຊິເປັນຈັນທະລ້ອມ ກໍເລີຍວ່າບໍ່ມີສ່ວນຮ່ວມກັບເກມເລີຍ. ຈັງຫວະຍິງໄກນີ້ກໍທິດທາງລຸ້ນ ມາແລ້ວ. ເອົາລະ ຂຶ້ນເກມໃໝ່ ປ້ອງກັນປະເທດໂຍນຍາວມາ ໃຈກັບທາງສົມພອນ ສຳພານົນ ບານໄປເຖິງຜູ້ຮັກສາປະຕູຈັງຫວະນີ້. ເອົາລະ ແຂວງວຽງຈັນ ຄຳ ເປັນທາງດ້ານອຸນລາ ເປີດມາ ແຕ່ວ່າສະກັດຈັງຫວະດຽວ ໝາຍເລກ 23 ຂອງກອງທັບກະຊວງປ້ອງກັນປະເທດ ໂກວັນ ຕັດຂຶ້ນມາ ບານອອກຂ້າງໄປ. ຍັງສະເໝີກັນຢູ່ 2 ປະຕູຕໍ່ 2 ເວລາຍັງຫຼາຍທ່ານຜູ້ຊົມ ໂອກາດຍັງເປີດກວ້າງທັງສອງທີມ. ຍັງເວົ້າບໍ່ໄດ້ວ່າຊິອອກຫົວຫຼືກ້ອຍ ແຕ່ຕອນນີ້ເບິ່ງເໝືອນກັບນັກເຕະຂອງກະຊວງປ້ອງກັນປະເທດ ເໝືອນເສຍສະມາທິກັບເກມ ເພາະວ່າຖືກເກມໄວ ຂອງທາງຊາວໜຸ່ມແຂວງວຽງຈັນມາອີກແລ້ວ. ໂອ້ໂຫ ຈ່າຍບານຈັງຫວະ ແຕ່ວ່າແຮງໄປແດ່ ແຕ່ວ່າທັນຫຼືບໍ່ ສຸດທ້າຍກໍຕົກໄປ. ເສຍ ພິສູດເນາະ ເພາະວ່າເກົ່າເກມ ເຈົ້າ ພະລັງແຮງໜຸ່ມ ຄວາມຍາວເລີຍສຳລັບຄູ່ນີ້ ຄວາມສົດບົດຄວາມເກົ່າ. ວ່າກະຊວງປ້ອງກັນປະເທດເສຍສອງປະຕູແບບໄວວາ ແບບບໍ່ໜ້າເຊື່ອ ແບບຕັ້ງຫຼັກເກືອບບໍ່ທັນ. ສະນັ້ນຖືວ່າກຳລັງຕິດກຳລັງໃຈຕ້ອງທ້ອນໂຮມສະມາທິ ຕ້ອງກຳບານໄວໆ. ເອົາລະ ແຂວງວຽງຈັນໄດ້ບານ ຄຣິສມາດເປີດໄປ ໂກວັນສາດຍາວຂຶ້ນມາເລີຍ. ເຖິງບໍ່? ບໍ່ເຖິງຜູ້ຫຼິ້ນທາງດ້ານຊ້າຍ. ນີ້ຄືບົດພິສູດເລີຍເນາະ ໄລຍະເວລາ ໄລຍະທາງອີ່ຫຼີທີ່ພິສູດມາ ມ້າດີຕ້ອງແລ່ນສຸດທາງ ແລ້ວນັກເຕະຂອງທາງກະຊວງປ້ອງກັນປະເທດກໍຕ້ອງໃຫ້ສຸດທາງ ຖ້າຫາກວ່າຢາກຈະ ເອີ້ນໄດ້ວ່າໃຫ້ເກມກັບຄືນມາ ແຕ່ຖ້າຫາກວ່າພະລະກຳລັງໝົດໄປ ແນ່ນອນສຸດທ້າຍແລ້ວ ພະລັງໜຸ່ມນີ້ອາດຈະບລັອກຄວາມຕາຍໄດ້. ກຳມະການອອກມາຫາຜູ້ຊ່ວຍຜູ້ທີສີ່ ເບິ່ງວ່າມີຫຍັງເກີດຂຶ້ນໃນສະໜາມ. ອາດຈະມີການມາໃຫ້ໂທດຍ້ອນຫຼັງຄືນຫຼືບໍ່? ເພາະວ່າກ່ອນໜ້ານັ້ນ ຫຼືອາດຈະມີທາງຄະນະຜູ້ຝຶກຫຼືຈັ່ງໃດເນາະ. ຕອນນີ້ຕ້ອງຕິດຕາມເບິ່ງ ເພາະວ່າທາງຜູ້ຊ່ວຍນີ້ຍັງປຶກສາກັນຢູ່. ຕອນນີ້ວ່າຈັ່ງໃດ? ກຳມະການຕັດສິນ ອາຈານວົງພັນ ວິໄລພັນ ເໝືອນຈະຍ່າງໄປຫາທາງຄະນະຜູ້ຝຶກທາງຂ້າງສະໜາມ. ຜູ້ຝຶກຂອງທາງດ້ານແຂວງວຽງຈັນ ສະຕາຟທີມງານ ເບິ່ງວ່າມີບັນຫາຫຼືບໍ່ ຕ້ອງໄປຕັກເຕືອນເນາະ ສຳລັບກຳມະການຜູ້ທີສີ່ ອາຈານຄາລົມ ປັນຍາທອງ. ເໝືອນຈະໄລ່ທາງຄະນະໃຫ້ຫຍັບເຂົ້າໄປທາງດ້ານໃນບ່ອນນັ່ງຫຼືບໍ່? ມາເອີ້ນວ່າເຊີນດີກວ່າ ເຊີນ. ໂອ້ ເພາະວ່າຫຼາຍເນາະ ເພາະວ່າຢູ່ໃນເອເຣຍເນາະ ຂອບເຂດຂອງເຕັກນິກຂອງແຂວງວຽງຈັນນີ້ຄົນເກີນເນາະ ຕ້ອງເຊີນຂຶ້ນໄປນັ່ງທາງອັດສະຈັນ. ເຮົາຕ້ອງໃຫ້ຫຍັບຂຶ້ນໄປທາງດ້ານເທິງ. ຕອນນີ້ສາຍຝົນຕົກໜັກອີ່ຫຼີ. ບັນຍາກາດຄືບານເຕະພຣີເມຍລີກເລີຍ ນີ້ດີມາກ ບ້ານເຮົານີ້ເປັນສາຍຝົນ. ເອົາລະ ໄດ້ບານ ຈັງຫວະນີ້ກະຊວງປ້ອງກັນປະເທດໂຍນ ຈັງຫວະນີ້ໝາຍເລກ 25 ເປີດໄປ ຍັງໄດ້ບານຢູ່ 25 25 ຕິ່ງຄຳ ເປີດໄປ ຕິດແຖວສອງມີ ໂຍນມາ ວິຍາກອນ ໃຫ້ກັບຈັນທະລອມ. ໂອ້ ບໍ່ເຖິງ ບໍ່ທັນ ຈັນທະລອມ. ແຕ່ວ່າມີສຽງໝາກຫວີດພ້ອມ ໜ້າຈະລ້ຳໜ້າ. ໃນຕອນນີ້ກໍຈັນທະລອມກໍເລີ່ມໝົດໄປແລ້ວເນາະ. ກາຍເປັນຕອນນີ້ຄູ່ກອງຫຼັງສະໜຸ່ມແຂວງວຽງຈັນ ໂດຍສະເພາະແມ່ນທາງຈັນທະລານີ້ຄຸມເອົາຢູ່ເລີຍ ບໍ່ປ່ອຍໃຫ້ມີໂອກາດໃນຈັງຫວະພັກບານ ແລ້ວກໍປ່ຽນຕົວຜູ້ຫຼິ້ນຈົນໄດ້. ເຈົ້າ ຖອດໝາຍເລກ 5 ອອກ ທາງດ້ານກະຊວງປ້ອງກັນປະເທດ ເອື້ອງທອງອອກ ໝາຍເລກ 5 ແລະ ສົ່ງໝາຍເລກ 3 ວິລັດ ພູມສະຫວັດເຂົ້າ. ປັບເກມແກ້ເກມເນາະ ແຜງຫຼັງຄ່ອນຂ້າງຈະມີບັນຫາ ຕ້ອງໄດ້ປັບເກມດ້ານຫຼັງນະ ແຜງຫຼັງຂອງກະຊວງປ້ອງກັນປະເທດ. ເອົາລະ ແຂວງວຽງຈັນໄດ້ ຈັງຫວະນີ້ມີໂອກາດຍິງເລີຍ ຈັງຫວະນີ້ ໂອ້ ໂອ້ ຜ່ານໜ້າປະຕູໄປ. ສົ່ງວິລັດ ກອງຫຼັງທີ່ວ່າມີປະສົບການສູງ ວິລັດ ພູມສະຫວັດເຂົ້າໄປ. ຕ້ອງມີຈັງຫວະຂຶ້ນມາ ຕອນນີ້ເກມຂອງທາງສະໜຸ່ມແຂວງວຽງຈັນເໝືອນກັບວ່າເນັ້ນໃຫ້ຍິງຂຶ້ນມາ ແລ້ວຕ້ອງພະຍາຍາມທຸບໃຫ້ຍິງໃຫ້ໄດ້ ຈະເປັນໄລຍະໃກ້ຫຼືໄກກໍຕ້ອງໄດ້ລຸ້ນໄປກ່ອນ. ໂອ້ຍ ທາງດ້ານຂອງຈັນທະລອມເອົາຄືນເຊັ່ນດຽວກັນ ເພາະລອງຍິງໄກ ທາງດ້ານຂວານີ້ມີສະພອນ ສະພອນໂນນຢູ່ ບໍ່ເລືອກໃຫ້ ແຕ່ມາເລືອກຍິງເອງ. ໂອ້ ກົດເຕັມໆນະ ເປັນບານໄສ້ເນາະ ແຕ່ວ່າມັນຂ້າມຄານອອກໄປ. ຈັນທະລອມ ໂຄສະດາວົງ. ໂອ້ ຕອນນີ້ຖືວ່າແຂວງວຽງຈັນຖືວ່າເປັນບານໄດ້ໃຈແລ້ວ. ເພາະວ່າ ໂອ້ ຕອນນີ້ເໝືອນກັບວ່າໃຈຂອງທາງຈັນທະລອມກໍບໍ່ກ້າເນາະ ບໍ່ກ້າທີ່ຈະພາບານລຸຍ ພາຄູ່ກອງຫຼັງຂອງທາງແຂວງວຽງຈັນ ໄດ້ບານນີ້ພະຍາຍາມເລືອກຈະຍິງໄກຢູ່ຕະຫຼອດ. ອາດຈະເວົ້າເລື່ອງຂອງພະລະກຳລັງແນ່ນອນເນາະ ຄວາມອາວຸໂສ ອາຍຸໃນຕອນນີ້. ບານເປັນບານໂຍນຂອງທາງສະໜຸ່ມແຂວງວຽງຈັນ. ໝາຍເລກ 12 ຈະໄດ້ໂຍນ ນິວົງ ສະກັດຂຶ້ນມາ. ຜູ້ຊົມກອງເຊຍ ໂອ້ໂຫ ຖືວ່າເປັນປະຫວັດສາດເນາະ ໃນການແຂ່ງຂັນໃນທົວນາເມັນນີ້ ຖືວ່າຜູ້ຊົມນີ້ຫຼາຍອີ່ຫຼີນະ. ແຕ່ລະກະຊວງ ແຕ່ລະອົງການຈັດຕັ້ງ ພາກສ່ວນທີ່ກ່ຽວຂ້ອງ ຖືວ່ານຳຜູ້ຊົມກອງເຊຍມາຕິດຕາມຊົມຢູ່ຂອບສະໜາມຫຼວງຫຼາຍ. ຍັງຢູ່ທີ່ການຄອງບານຂອງປ້ອງກັນປະເທດ ເປີດມາຈັງຫວະນີ້ ໂອ້ໂຫ ທາງເບື້ອງຂອງຈັນທະລອມນີ້ ເໝືອນວ່າພະລະກຳລັງຈະໝົດໄປແລ້ວ ຈັງຫວະນີ້ກໍເອົາບານບໍ່ຢູ່. ໂອ້ ຖືວ່າບົດກັນອີ່ຫຼີເນາະ ຈັງຫວະບ້ານ. ໃນຕອນນີ້ທາງເບື້ອງຂອງຊາວໜຸ່ມແຂວງວຽງຈັນຈະມີການປັບຜູ້ຫຼິ້ນເຊັ່ນດຽວກັນ ຈະສົ່ງໝາຍເລກ 24 ລົງໄປຫຼິ້ນ. 24 ຂອງແຂວງວຽງຈັນຈະລົງສະໜາມໄປແທນໝາຍເລກ 14. 14 ອອກນີ້ກໍຄືທາງຕ້ອມ ຈອມມະນີວົງອອກ ແລະ ສົ່ງໝາຍເລກ 24 ເຂົ້າໄປ. ໝາຍເລກ 24 ມາເປັນທາງດ້ານເບື້ອງຂອງອາວີພອນ ໃນໂຕນີ້ລົງໄປຫຼິ້ນແທນ. ເອົາລະ ຍາດບານຢູ່ທີ່ກາງສະໜາມ ກະຊວງປ້ອງກັນປະເທດ ຕະວັນນີ້ ໂອ້ໂຫ ເອົາ ໂອ້ ຕ້ອງສະກັດອອກ. ນີ້ໄດ້ເປັນບານໃໝ່ແລ້ວ ຈັງຫວະນີ້ໄດ້ເປັນບານໃໝ່ຂອງທາງຊາວໜຸ່ມແຂວງວຽງຈັນ. ໂອ້ ຈັງຫວະນີ້ທາງເບື້ອງຂອງລີເຈຍໄດ້ບານ ກຳລັງຈະຫຼຸດໄປແລ້ວ. ໂອ້ ຈັງຫວະນີ້ຄືໄປແຕະເຂົ້າຫຼ່ຽມກອງຫຼັງຂອງກະຊວງປ້ອງກັນປະເທດເອງ. ລີເຈຍ ໝາຍເລກ 7 ນີ້ຖືວ່າຟອມດີ ຟອມເດັ່ນຂະໜາດນີ້ ຖືວ່າຫຼາຍສະໂມສອນໃນພຣີມຽລີກນີ້ສົນໃຈແນ່ນອນ. ຈັບຕາເບິ່ງຟອມການຫຼິ້ນຂອງລີເຈຍເດີ ໂດຍສະເພາະແມ່ນອີໂວຢູໄນເຕັດ. ອາຈານຕ້ອມນີ້ມາເບິ່ງການແຂ່ງຂັນໃນນັດນີ້ ຄົງຈະເຂົ້າຕາບໍ່ຫຼາຍກໍໜ້ອຍສຳລັບລີເຈຍ ນັກເຕະຂອງແຂວງວຽງຈັນ. ບານແຈບເປີດເຂົ້າມາ ຂຶ້ນ ບານໂຕທີ່ໜ້າປະຕູ. ໂອ້ຍ ບໍ່ມີຜູ້ຫຼິ້ນຂອງຊາວໜຸ່ມແຂວງວຽງຈັນເຂົ້າໄປຫາບານເລີຍ. ແກະອອກມາ ນີ້ເປັນບານຂອງຊາວໜຸ່ມກະຊວງປ້ອງກັນປະເທດ ເອົາວາງຍາວ ກໍບໍ່ເຖິງເປົ້າໝາຍ ໃຈຈັນທະລອມ. ເອົາ ນອນຫຼິ້ນບານ ຜູ້ຕັດສິນເປົ່າໃຫ້ເປັນບານໃໝ່. ທາງເບື້ອງຂອງຊາວໜຸ່ມແຂວງວຽງຈັນກໍບໍ່ປ່ອຍໃຫ້ຫຼິ້ນໄວ. ນີ້ຄືປະສົບການຂອງທາງຄຣິສມາດເນາະ ຄືຈັງຫວະຕົນເອງເສຍປຽບ ເສຍບານໃໝ່ ກໍບໍ່ປ່ອຍໃຫ້ໄດ້ຫຼິ້ນໄວ. ເປັນນັກເຕະທີ່ວ່າອາວຸໂສກວ່າໝູ່ສຳລັບທາງດ້ານຄຣິສມາດ ຜູ້ຫຼິ້ນຂອງແຂວງວຽງຈັນ. ໂກວັນ ໂກວັນເຄາະສັ້ນໆໃຫ້ກັບວິລັດ ວິລັດອອກມາທີ່ 25 ຕິ່ງຄຳ ຕິ່ງຄຳພະຍາຍາມເປີດ ໂອ້ ຈະຜ່ານໄປທາງດ້ານຂວາ ແຕ່ວ່າຖືກ ໂອ້ ດີແຕ່ວ່າຕັດມາຄືນໄດ້ ເຂົ້າມາສູ່ເກມ ອອກໄປທາງດ້ານຊ້າຍ ກະຊວງປ້ອງກັນປະເທດ ຊ້າຍມີ ຍັງຄອງບານຢູ່ ຈັບບານຍາວໄປ ຜູ້ຫຼິ້ນທາງດ້ານປີກຊ້າຍຂອງປ້ອງກັນປະເທດ. ຕອນນີ້ທາງເບື້ອງຂອງກະຊວງປ້ອງກັນປະເທດກະພະຍາຍາມປັບກອງຫຼັງ ເພາະວ່າກ່ອນໜ້ານັ້ນນີ້ເກມລຸກຫຼາຍ ຄູ່ກັບທາງໂກວັນ ເພາະວ່າເລື່ອງຂອງຄວາມໄວຕອນນີ້ຄືຫາກວ່າຈະອາໄສໂກວັນເປັນຕົວຕັ້ງເກມນີ້ກໍໄວອີ່ຫຼີ ເພາະວ່າລີເຈຍນີ້ໄວ ໄວອີ່ຫຼີ ຖ້າຈະເອົາຢູ່ຈະຕ້ອງມີນັກກິລາເຂົ້າຊ່ວຍ. ຍັງໄດ້ຄອງບານຢູ່ແຂວງວຽງຈັນ ມີການຟາວເກີດຂຶ້ນ ເປັນບານໃໝ່ ບານຟາວໃຫ້ກັບປ້ອງກັນປະເທດ. ໂອ້ໂຫ ໄພວັນ ຫຼວງລາດນີ້ຫາຍຈາກເກມໄປດົນ ໝາຍເລກ 6 ກອງກາງສຳຄັນຂອງທາງກະຊວງປ້ອງກັນປະເທດ ແລະ ມີໝາຍເລກ 15 ເຈັບຢູ່ 15 ຂອງປ້ອງກັນປະເທດ ກໍຄືທິບພະກອນ. ເບິ່ງວ່າຈະຫຼິ້ນຕໍ່ໄປໄຫວຫຼືບໍ່ສຳລັບທິບພະກອນ. ໂອ້ ສັນຍານແລ້ວ ສົ່ງສັນຍານແລ້ວ ໂອ້ ໜ້າຈະບໍ່ໄຫວແລ້ວ ຄືຊິບໍ່ໄຫວແລ້ວ. ເບິ່ງຄືນພາບຊ້າ ຈັງຫວະ ໂອ້ ຂຶ້ນນີ້ ຈັງຫວະລົງຂາ ລົງ ຈັງຫວະມັນຂາບໍ່ສະໝ່ຳສະເໝີກັນ ລົງໄປ ການຈຶ່ງນະ ການຈຶ່ງ ການຄອນໂທຣນຕົວເອງຖືວ່າບໍ່ດີ ເສຍຈັງຫວະໄປ ເຈັບເລີຍ ເຈັບກ້າມຊີ້ນໄປເລີຍ. ຖືວ່າຖິ້ມນ້ຳໜັກ ເຈົ້າ ດ້ານຂວາຫຼາຍເກີນ ເຈົ້າ ເຮັດໃຫ້ມີການບາດເຈັບໃນຕອນນີ້. ທິບພະກອນ ໂອ້ຍ ບໍ່ໄຫວ ຕ້ອງໄດ້ຍັບຜູ້ຫຼິ້ນທັງຂ້າງສະໜາມເລີຍ ທັງກະຊວງປ້ອງກັນປະເທດ. ເບິ່ງວ່າຈະສົ່ງໃຜລົງມາຫຼິ້ນແທນ ແຕ່ວ່າເໝືອນກັບທັງນັກເຕະໃນສະໜາມ ທາງເບື້ອງຂອງໄພວັນເອງກໍໃຫ້ສັນຍານມາທາງຂ້າງສະໜາມແລ້ວ ບອກວ່າຕ້ອງປ່ຽນໂຕ ເພາະວ່າບໍ່ໄຫວແລ້ວ. ທິບພະກອນຖືວ່າເປັນກອງຫຼັງທີ່ວ່າຕັດເກມໄດ້ດີ ໝາຍເລກ 15 ເບິ່ງວ່າຈະມີໃຜລົງມາແທນທິບພະກອນຕຳແໜ່ງນີ້. ສະກໍຍັງ 2 ປະຕູຕໍ່ 2 ທ່ານຜູ້ຊົມ. ເກມມັນອີ່ຫຼີທ່ານຜູ້ຊົມ. ຖ້າຫາກວ່າສະກໍຍັງເທົ່ານີ້ເນາະ ໃນເວລາປົກກະຕິ ຖ້າວ່າສະເໝີກັນ ຖືວ່າຈະບໍ່ມີການຕໍ່ເວລາ ຈະບໍ່ຕໍ່ເວລາເດັດຂາດເນາະ. ຊອກຫາຜູ້ຊະນະ ຊອກຫາແຊ້ມປ່ຽນດ້ວຍການດວນຈຸດໂທດທັນທີທ່ານຜູ້ຊົມ. ເບິ່ງວ່າຈະໄດ້ເຫັນຈຸດໂທດອີກຫຼືບໍ່? ຄູ່ຊິງທີສາມນີ້ເຫັນຈຸດໂທດແລ້ວ. ຢູ່ນຳກັນໃນຕອນນີ້ ບານກະຊວງປ້ອງກັນປະເທດວາງຍາວຂຶ້ນໄປກໍບໍ່ຜ່ານ. ໂອ້ໂຫ ໃນມື້ນີ້ຈັນທະລາຕ້ອງໄດ້ຍອມຮັບເລີຍໃນເກມຮັບ ເພາະວ່າແໜ້ນອີ່ຫຼີ. ການທີ່ຈັນທະລາມີອາການບາດເຈັບໃນເຄິ່ງເວລາທີໜຶ່ງແລ້ວ ຍັງຫຼິ້ນຕໍ່ໄດ້ ຖືວ່າມີສ່ວນສຳຄັນຕໍ່ກັບຊາວໜຸ່ມແຂວງວຽງຈັນເລີຍ. ໂຕນີ້ບານຂຶ້ນມານຳແກ້ມເສັ້ນຝັ່ງຊ້າຍ ໂອ້ ໄລ່ບານມາ ໂຕນີ້ໄດ້ປຽບ ໝາຍເລກ 12 ຈັງຫວະນີ້ ໂອ້ໂຫ ຕ້ອງສະກັດຈັງຫວະດຽວ ປ້ອງກັນປະເທດບໍ່ມີທາງເລືອກ ຕ້ອງແກ້ໄຂໄປກ່ອນ ໝາຍເລກ 3 ຂອງປ້ອງກັນປະເທດ ນີ້ກໍຄືວິລັດ ວິລັດ ວົງສະຫວັນ ຖືວ່າຕ້ອງເອົາອອກໄປກ່ອນ. ໂອ້ ແຕ່ວ່າຜູ້ຫຼິ້ນ ລຸກຂຶ້ນມາໄດ້ເນາະ ບໍ່ມີບັນຫາຫຍັງ. ໄດ້ເຕະແຕ່ ເພາະວ່າວິລັດນີ້ສະກັດຖືກບານ ນີ້ຈັງຫວະນີ້ ໜັກໃນເກມເນາະ ວິລັດ ບໍ່ເປັນຫຍັງ ໜັກໃນເກມ ສະກັດຖືກບານ ໄດ້ເຕະແຕ່ ແຂວງວຽງຈັນເປີດມາ ຂໍ ຈັງຫວະນີ້ຍັງໄດ້ຢູ່ ແຂວງວຽງຈັນເປີດໄປ ໂອ້ຍ ເອົ້າ ບໍ່ວ່າຫຍັງກຳມະການ ພະຍາຍາມຍົກມືກ່ອນຜູ້ຕັດສິນວ່າບານລ້ຳໜ້າ ແຕ່ບໍ່ເປັນລ້ຳໜ້າແລ້ວຈັງຫວະນີ້. ເອົາ ຜູ້ຕັດສິນເປົ່າເປັນບານໃໝ່ ຕ້ອງເຕືອນ ຕ້ອງເຕືອນ ໝາຍເລກ 24 ແຂວງວຽງຈັນ ເຂົ້າໄປໃໝ່ ໝາຍເລກ 24 ວິພອນເນາະ ເຈົ້າ ຖືວ່າຜູ້ຕັດສິນໃນນັດນີ້ຄ່ອນຂ້າງທີ່ຈະເຂັ້ມເລື່ອງຂອງການມີຄຳເວົ້າພໍສົມຄວນ ຄືຖ້າຫາກວ່າມີຄຳເວົ້າບໍ່ພໍໃຈນີ້ເຕືອນທັນທີເລີຍ ບໍ່ປ່ອຍຍາວ. ແຕ່ຕອນນີ້ ເອົາ ປັບປ່ຽນຜູ້ຫຼິ້ນນະ ທາງກະຊວງປ້ອງກັນປະເທດ ເຈົ້າ ສົ່ງໝາຍເລກ 11 ເຂົ້າມາ ພັດທະນາ ບົວລະວົງ ເຂົ້າແທນທິບພະກອນ ພັດທະນາ ເອົາລະ ໄດ້ບານຢູ່ ສົມພອນ ສັງພະດົນ ສົມພອນ ຍັງໄດ້ບານຢູ່. 11 ນີ້ ຜູ້ຫຼິ້ນສຳຮອງເຂົ້າໄປໃໝ່ ພັດທະນາ ບົວລະວົງ. ມີບານຍົງເຂົ້າມາ ເພາະເປັນທາງຊາວໜຸ່ມແຂວງວຽງຈັນນຳມາໄດ້ ບານຢູ່ທີ່ຄຣິສມາດ. ໂອ້ໂຫ ຖືວ່າໃນມື້ນີ້ ຖ້າຫາກວ່າຊາວໜຸ່ມແຂວງວຽງຈັນເອົາຊະນະໄດ້ນີ້ ໂອ້ ແມນອອຟເດີແມັດ ບໍ່ຮູ້ຊິໃຫ້ໃຜ ຊິໃຫ້ທາງຄຣິສມາດ ຫຼືໃຫ້ລີເຈຍເລີຍ ເພາະວ່າລີເຈຍນີ້ມີສ່ວນຮ່ວມຕໍ່ກັບການຍິງປະຕູ ແຕ່ຄຣິສມາດມີສ່ວນຮ່ວມທັງເກມບຸກ ແລະ ເກມຮັບ. ໂອ້ ຖືວ່າໃຫ້ຍາກອີ່ຫຼີ. ວັນນີ້ໄດ້ເປັນບານ ແຕ່ວ່າຜູ້ຕັດສິນເໝືອນຈະເປົ່າຢຸດເກມອີກແລ້ວ. ເບິ່ງວ່າເກີດຫຍັງຂຶ້ນກັບຢູ່ໃນສະໜາມ. ໂອ້ໂຫ ຈັງຫວະນີ້ ກອງເຊຍຂອງທາງດ້ານແຂວງວຽງຈັນລົງມາສະໜາມຫຼາຍເກີນໄປ ຕ້ອງບອກໃຫ້ຂຶ້ນໄປທີ່ອັດສະຈັນ. ຄືຜູ້ຊ່ວຍນີ້ໄດ້ໄປເກືອແລ້ວໜຶ່ງຮອບເນາະ ໄດ້ຊ່ວຍໜຶ່ງຮອບແລ້ວ ແຕ່ຍັງບໍ່ຂຶ້ນມາ ຍັງຖືວ່າລົງໄປຢູ່. ໂອ້ ຈັງຫວະນີ້ກໍໄປຍາວໄປເລີຍ ໂອ້ໂຫ ຖືວ່າເອົາໄປໄກໆເລີຍ ແຕ່ວ່າສະກັດແບບບໍ່ໃຫ້ເຫຼືອເຍື່ອໃຍ ຕັດໃຫ້ຖິ້ມ ເອີ້ນວ່າຖິ້ມຕາກເລີຍ ຕັດຂາດເລີຍ. ມາໃນຈັງຫວະນີ້ ມີການວ່າເປັນບານນຳທາງແຂວງວຽງຈັນໄປ ສ່ວນປະເທດກໍພະຍາຍາມທີ່ຈະດັນກັນຂຶ້ນມາ. ເຈົ້າ ໃນເຄິ່ງເວລາທີສອງ ຖືວ່າແຂວງວຽງຈັນຄຸມເກມໄດ້. ໂອ້ ເກມສ່ວນໃຫຍ່ຖືວ່າເປັນຂອງແຂວງວຽງຈັນເລີຍ. ເອົາລະ ປ້ອງກັນປະເທດໄດ້ບານ ເບິ່ງວ່າຈະໂຕ້ກັບສວນກັບໄດ້ຫຼືບໍ່. ຈັງຫວະ ມີຖອດ ມີຕອດ ມີແຖມ ມີແຖມ ກຳມະການຕ້ອງເຂົ້າມາເຕືອນ. ນີ້ຜູ້ຕັດສິນ ຕ້ອງໄດ້ເອີ້ນເຂົ້າມາກ່ອນ ເທບໄທ ໝາຍເລກ 15 ເທບໄທ ຕ້ອງໄດ້ເອີ້ນຄູ່ກໍລະນີເຂົ້າມາ ຈະເຕືອນແນວໃດ? ເກມ ທັງເທບໄທກໍໄປເຕະທັງແສງອຸໄທ. ເຈົ້າ ຖືວ່າເບຣກເກມດີເນາະ ສຳລັບກຳມະການຕັດສິນ. ສົມພອນ ສັງພະດົນ ເປີດມາທາງນີ້ ໝາຍເລກ 3 ຕັດອອກ ສະກັດບານຜິດຫຼ່ຽມ ແຕ່ວ່າຜູ້ຮັກສາປະຕູຍັງໄປຈັບເອົາໄວ້ໄດ້. ໃນຕອນນີ້ຖືວ່າການແຂ່ງຂັນເຫຼືອ 10 ກວ່ານາທີເທົ່ານັ້ນ ເກມເດີນທາງໄປໄວອີ່ຫຼີນະ ເພາະວ່າເກມມັນເນາະ ບານເຄື່ອນຢູ່ຕະຫຼອດ ບໍ່ຄ່ອຍມີການຢຸດເກມ. ໂອ້ ເປີດຂຶ້ນມານີ້ກໍຄອງບານບໍ່ໄດ້ ບານສຸດທ້າຍຂອງທາງໂອວັນ. ອ້າວ ສະກັດບານພາດ ໄພວັນເສຍຈັງຫວະ ໂອກາດ ສາດຍາວມາຕົງນີ້ ຕ່າງຝ່າຍຕ່າງຍາວ ໂຍນຍາວ ຈັນທະລ່ອມ ຈັນທະລ່ອມໄປ ຈັນທະລ່ອມ. ໂອ້ ຮູ້ສຶກວ່າເຮັດຫຍັງກໍບໍ່ໄດ້ດັ່ງໃຈເລີຍໃນນີ້ ທາງຈັນທະລ່ອມເອງ ກໍເໝືອນກັບວ່າຄວາມຕັ້ງໃຈນີ້ມີ ແຕ່ຄຸມຕົນເອງບໍ່ໄດ້ ມີຈັງຫວະບານນີ້ກໍຍັງຈັບບໍ່ຢູ່. ເອີ້ນໄດ້ວ່າຜົນພວງຈາກພະລະກຳລັງນີ້ເຫັນຊັດເຈນເລີຍເນາະ ນັກເຕະທີ່ມີອາຍຸ ເຖິງວ່າຈະເກົ່າເກມກໍຕາມເນາະ ພະລະກຳລັງນີ້ຢືນຍາວ ມີຜົນກະທົບພໍສົມຄວນ. ເຈົ້າ ສຳຄັນເປັນການຢືນໄລຍະ ເອົາ ໂຕນີ້ ຄຣິສມາດ ຄຣິສມາດໄດ້ບານ ເປີດໄວ້ ອ້າວ ເປີດໄວ້ ພາດໄວ້ ໂອກາດມາເປັນຂອງປ້ອງກັນປະເທດໝາຍເລກ 25 ຕີຄຳ ອອກໄປທາງດ້ານຊ້າຍ ຂຶ້ນເກມທີ່ໝາຍເລກ 17 ຄຳແອດ ຄຳແອດຕໍ່ໄປທີ່ 14 ຕາເວັນ ຖືກ ອ້າວ ບານ ຈັງຫວະສຸດທ້າຍໄປທັກຜູ້ຫຼິ້ນໝາຍເລກ 14 ຂອງກະຊວງປ້ອງກັນປະເທດອອກ ແສງອຸໄທ ສຸວັນນະເສນ ໂຍນ ແຂກວຽງຈັນ ເພັດສະມາດ ໂອ້ ເປັນກອງກາງໂຕຕັດທີ່ວ່າທະລຸທະລວງເກມໄດ້ດີເນາະ ວ່າທຳລາຍເກມແດນກາງຂອງປ້ອງກັນປະເທດໄດ້ດີ ແອດຄັບ ແຕ່ຈັງຫວະນີ້ ເອົາລະ ຂຶ້ນມາຈັງຫວະນີ້ ອຸລາ ອຸລາ ຝາກມາທີ່ໝາຍເລກ 24 ຕັ້ງປ້ອມ ໂດດ ໂອ້ ຍິງເລີຍ ຍິງເລີຍ ໂອ້ໂຫ ຍິງໄປຕິດພວງສາມປະຕູ. ໂອ້ ແຕ່ວ່າຈັງຫວະນີ້ກໍຖືວ່າຮັບເຂົ້າມືສະບາຍເລີຍ ມີໂອກາດໄດ້ລອງຍິງໄກເນາະ ແຕ່ກົດດັນໄດ້ ແຕ່ກໍຍັງບໍ່ເປັນວຽກຍາກໃຫ້ກັບທາງພອນປະເສີດ. ໂອ້ ເບິ່ງຈັງຫວະນີ້ ຍິງກໍຖືວ່າທິດທາງໄດ້ນະ ເຂົ້າຫາປະຕູ. ເອົາ ຈັງຫວະບານ ທາງດ້ານກະຊວງປ້ອງກັນປະເທດຂຶ້ນມາ ຈ່າຍເຂົ້າມາໃນ ກໍບໍ່ມີໃຜເຂົ້າມາຫາບານ. ໂອ້ ໃນຕອນນີ້ການເຄື່ອນໂຕເຄື່ອນທີ່ຂອງນັກເຕະກະຊວງປ້ອງກັນປະເທດນີ້ ຖືວ່າເສຍປຽບຜູ້ຫຼິ້ນຂອງຊາວໜຸ່ມແຂວງວຽງຈັນເລີຍ. ເອົາລະ ຂຶ້ນມາທາງດ້ານຊ້າຍ ໝາຍເລກ 18 ເປີດຕໍ່ ໂອ້ ຕະນີ້ສວຍງາມ ເປີດໄປຕາມຊ່ອງວ່າງ ບ່ອນວ່າງ ລີເຈຍອີກແລ້ວ ລີເຈຍ ພະຍາຍາມຫຼອກ ໃຊ້ຄວາມສາມາດສະເພາະໂຕ ລີເຈຍ ເອົ້າ ບໍ່ຜ່ານ ກະຊວງປ້ອງກັນປະເທດໄດ້ບານ ໄພວັນ ໄພວັນ ໂອ້ຍ ໄພວັນເປີດບານຍາວໄປ. ໃນຕອນນີ້ຊາວໜຸ່ມແຂວງວຽງຈັນຂຶ້ນມາ ທາງດ້ານໜ້າມີໄປແລ້ວ ແຕ່ບໍ່ໃຫ້ ເລືອກເອົາເຂົ້າກາງ ຍັງບໍ່ຜ່ານ ຕິດທາງໂກວັນ ພະຍາຍາມທີ່ຈະໃຊ້ບານຍາວເປີດເຂົ້າໄປ ທາງເບື້ອງຂອງລີເຈຍນີ້ກໍຖືກດັກໄວ້. ເອົາ ຈັງຫວະນີ້ເປີດບານມາ ໂອ້ຍ ແຕ່ວ່າຈັນທະລອງບໍ່ໄປນຳ ສຸດທ້າຍເລິກຍາວໄປເຖິງຜູ້ຮັກສາປະຕູຖາວອນ. ສັງເກດຜູ້ຫຼິ້ນຂອງກະຊວງປ້ອງກັນປະເທດ ຖືວ່າກຳລັງເບິດຫຼືບໍ່? ຄືຈັງຫວະບານຖິ້ມຍາວໆ ເລີ່ມແລ່ນບໍ່ທັນແລ້ວ. ຕັ້ງທຳອິດນີ້ໄດ້ ຈັນທະລອງນີ້ສະປີດໄວອີ່ຫຼີ ແຕ່ວ່າຕັ້ງສອງນີ້ຖືວ່າເຫັນຊັດເຈນເລີຍ ຢາກກຳລັງວັງຊາຢາກລົດໜ້ອຍຖອຍລົງ. ເອົາລະ ແຂວງວຽງຈັນໄດ້ບານ ເອົາ ເປີດບໍ່ດີ ດູນີ້ ໂອ້ໂຫ ຈັນທະລາ ເອົາ ໂອ້ ດີແຕ່ວ່າມີຜູ້ຫຼິ້ນມາຊ້ອນຊ່ວຍໄດ້ ລອດຕົວໄປ. ແຂວງວຽງຈັນໄດ້ບານ ຄຣິສມາດ ຄຣິສມາດອີກແລ້ວ ເປີດມາ ແຕ່ວ່າ ໂອ້ຍ ຈັບບານບໍ່ຢູ່ເນາະ ໃຫ້ຍ້ອນຫຼັງໄປ ຈະໃຫ້ກັບລີເຈຍ. ໂອ້ ໜ້າເສຍດາຍ ຄືຈັງຫວະບານຂອງທາງຊາວໜຸ່ມແຂວງວຽງຈັນນີ້ ພະຍາຍາມຫຼິ້ນໄວ ຄິດໄວ ມີໂອກາດ ມີຈັງຫວະຕ້ອງຈ່າຍ. ເຈົ້າ ບໍ່ຊັ້ນແລ້ວນີ້ອາດຈະໃຫ້ເສຍໂອກາດໄດ້. ເຫຼືອອີກ 15 ນາທີ 15 ນາທີສຸດທ້າຍ ເບິ່ງວ່າຈະມີສະກໍ ຈະມີປະຕູເກີດຂຶ້ນຫຼືບໍ່. ທີມໃດໄດ້ນີ້ມີໂອກາດສູງເລີຍທີ່ຈະເປັນແຊ້ມ ທ່ານຜູ້ຊົມ. ໂອ້ຍ ຈັງຫວະນີ້ຕັດໃນ ໂອ້ຍ ແຕ່ວ່າເພື່ອນຮ່ວມທີມນີ້ແລ່ນຊອຍຢູ່ທາງດ້ານຂ້າງສະໜາມ. ໂອ້ຍ ໃຫ້ການຜິດພາດແລ້ວ ຈັງຫວະນີ້ຍາວໄປເຖິງຜູ້ຮັກສາປະຕູຖາວອນ ແລ້ວບໍ່ດຶງຈັງຫວະໃຫ້ໄວຈົນເກີນໄປ ຜູ້ຮັກສາປະຕູເຂົ້າໃຈເກມ. ຜູ້ໃນຕອນນີ້ເຫັນໄດ້ເລີຍວ່າພະລະກຳລັງແຮງ ຜູ້ຫຼິ້ນຂອງທາງດ້ານເບື້ອງຂອງກະຊວງປ້ອງກັນປະເທດນີ້ ບໍ່ເຂົ້າມາບີບ ບໍ່ເຂົ້າມາເພຣສຊິງຜູ້ຫຼິ້ນຊາວໜຸ່ມແຂວງວຽງຈັນເລີຍ ປ່ອຍໃຫ້ຄອງບານງ່າຍໆເລີຍ. ໝາຍຄວາມວ່າແພັກໂຊນ ຕັ້ງຮັບ ແລ້ວກໍລໍຖ້າສວນກັບ ຖືວ່າປີ້ນກັນ ຄືເໝືອນກັບເກມໃນເຄິ່ງເວລາທີໜຶ່ງ. ເຈົ້າ ເປັນທາງຊາວໜຸ່ມແຂວງວຽງຈັນທີ່ເພຣສຊິງເກມ ລໍຖ້າຕັດແລ້ວສວນກັບ ແຕ່ວ່າໃນຕອນນີ້ກາຍເປັນທາງຊາວໜຸ່ມກະຊວງປ້ອງກັນປະເທດແລ້ວ ທີ່ວ່າຕ້ອງໄດ້ລໍຖ້າຕັດເກມແລ້ວສວນກັບແທນ. ກຳມະການຕ້ອງເຕືອນວິລັດ ໝາຍເລກ 3 ໄປເຂົ້າໜັກຈັງຫວະນີ້ ແຕ່ວ່າກຳມະການເຕືອນດ້ວຍວາຈາ. ເປັນບານໃໝ່ບານຟາວໃຫ້ກັບທາງແຂວງວຽງຈັນໃນແດນຂອງກະຊວງປ້ອງກັນປະເທດ. ໂອ້ ຜູ້ຊົມຢູ່ທີ່ບ່ອນນັ່ງ VIP ໂອ້ ຖືວ່າບໍ່ນ້ອຍໜ້າເຊັ່ນດຽວກັນ ຕົບມື ໂອ້ຍ ມ່ວນເຊັ່ນດຽວກັນ. ຫ້ອງແອເຢັນສະບາຍໆເນາະ ບ່ອນນັ່ງ VIP. ໂຕນີ້ບານໃໝ່ຂອງທາງຊາວໜຸ່ມແຂວງວຽງຈັນ ຍາວໆເລີຍໂຕນີ້ ບານເປີດເຂົ້າມາທີ່ໜ້າປະຕູ ແລ້ວກໍຜູ້ຮັກສາປະຕູອອກມາທຸບບໍ່ຂາດ ມີການດອກນີ້ ເຈົ້າໂປ້ເສື້ອປະຕູ ໂອ້ຍ ຈັງຫວະນີ້ລອດຕໍ່ໄປເນາະ ທາງເບື້ອງຂອງຜູ້ຮັກສາປະຕູ ພອນປະເສີດອອກມາທຸບບໍ່ຂາດ. ໂອ້ ໂອ້ ເກືອບໄດ້. ໂອ້ ຖ້າວ່າຊື້ປະຕູນີ້ ໂອ້ຍ ຮຽບຮ້ອຍເລີຍ. ໂອ້ ຖ້າວ່າຊື້ປະຕູຈະເປັນອີກປະຕູໜຶ່ງທີ່ສວຍງາມນະ ເພາະວ່າຕີລັງກາຍິງແບບນີ້. ເບິ່ງຄືນ ເບິ່ງຄືນ ຈັງຫວະນີ້ ຈັງຫວະພາບຊ້າ ໂຍນເຂົ້າໄປ ຈັງຫວະນີ້ປະຕູອອກມາທຸບ ອອກມາຜິດຈັງຫວະ ທຸບບໍ່ຂາດ ຈັງຫວະນີ້. ໂອ້ ຖືວ່ານັກເຕະຄົນນີ້ກະຕໍ່ນີ້ກໍບໍ່ທຳມະດາແນ່ນອນ. ໂອ້ໂຫ ເອົາ ໃນຕອນນີ້ທາງພວກຂອງສານຫຼວງແຂວງວຽງຈັນກໍປັບຜູ້ຫຼິ້ນອີກຕື່ມ ຖອດເອົາທາງດ້ານສຸກສະຫວັດ ພິພັກເຂົາວົງອອກ ສົ່ງທາງດ້ານພວກຂອງສຸລິນ ຫຼວງໄຊ ລົງໄປຫຼິ້ນແທນ. ເຈົ້າ ຖອດ 18 ອອກ ສົ່ງ 22 ເຂົ້າ. ເອົາລະ ຄຣິສມາດໄດ້ບານຕະຫຼອດ ຄຣິສມາດກອງກາງ ໄປເອງ ນິດດຽວ ຈັງຫວະນີ້ຟາວ. ເອົ້າ ບໍ່ຟາວ ກຳມະການປ່ອຍໃຫ້ຫຼິ້ນຕໍ່ໄປ. ບໍ່ມີສິດ ບໍ່ມີ. ເອົາລະ ກະຊວງປ້ອງກັນປະເທດ ຈັງຫວະນີ້ສະປີດອອກມາ ໝາຍເລກ 11 ອອກມາຕັດເກມ ຜູ້ຮັກສາປະຕູ ຖາວອນ. ໂອ້ ໄວອີ່ຫຼີເນາະ ຜູ້ຫຼິ້ນສຳຮອງເຂົ້າໄປໃໝ່ ໝາຍເລກ 11 ກໍຄືພັດທະນາ ບົວລະວົງ ໄດ້ໂຍນກໍປ້ອງກັນປະເທດ. ອ້າວ ໄພວັນ ໂອ້ ໄພວັນ. ໂອ້ ຈັງຫວະແບບນີ້ງ່າຍໆນີ້ກໍໄປເລີ່ມບໍ່ຜ່ານແລ້ວ ໄພວັນ. ພາດເອງ ໄພວັນ. ໂກວັນ ໂກວັນຕັດຍາວຂຶ້ນມາເລີຍ. ເອົາ ໃນຕົວນີ້ໄດ້ບານ ເປັນຂອງທາງສານຫຼວງແຂວງວຽງຈັນ. ໄດ້ບານນີ້ກໍເນັ້ນການຄອງບານໄດ້ຫຼາຍຂຶ້ນ. ຕອນນີ້ຜູ້ຫຼິ້ນຂອງທາງຊາວໜຸ່ມກະຊວງປ້ອງກັນປະເທດກໍໄປຢືນຄຸມໂຊນຂອງຕົນເອງເອົາໄວ້. ໂອ້ ຈັງຫວະບານປ່ອຍໃຫ້ຍາວມາເຖິງພອນປະເສີດ ຜູ້ຮັກສາປະຕູ. 80 ນາທີຜ່ານໄປທ່ານຜູ້ຊົມ 80 ນາທີ ຍັງ 2-2 ຢູ່. ເອົາມາໃນຕອນນີ້ ພະຍາຍາມດັນຂຶ້ນມາ ໂອ້ຍ ຈ່າຍບານກໍເລິກເກີນໄປ ຍາວໄປເຖິງຜູ້ຮັກສາປະຕູ ຖາວອນອອກມາຮັບໄດ້. ໂອ້ ທາງເບື້ອງຂອງຈັນທະລອດໃນຕອນນີ້ ຮຽກວ່າຄັນອອກໂຕທຽບກັບກອງຫຼັງຂອງສານຫຼວງແຂວງວຽງຈັນນີ້ ອອກໂຕພ້ອມກັນນີ້ ຖືວ່າສານຫຼວງແຂວງວຽງຈັນນີ້ແລ່ນຂາດເລີຍ. ຕ້ອງຊົມເຊີຍ ອອກໂຕເລີຍ ຈັນທະລາ ໝາຍເລກ 5 ຜູ້ຫຼິ້ນກອງຫຼັງທີ່ວ່າຮູບຮ່າງບໍ່ສູງ ບໍ່ໃຫຍ່ ແຕ່ວ່າແທັກຕິກເຕັກນິກດີສຳລັບຈັນທະລາ ໝາຍເລກ 5. ເອົາລະ ຈັງຫວະນີ້ຟາວຢູ່ທີ່ກາງສະໜາມ ອອກບານໄວເລີຍ ປ້ອງກັນປະເທດ. ເອົາລະ ວິລະກອນ ຕໍ່ມາທີ່ຈັນທະລາ ບໍ່ຜ່ານ ຈັນທະລາ ຈັນທະລາອີກແລ້ວທ່ານຜູ້ຊົມ. ໂອ້ ຕັດເກມດີຈັນທະລາ ເປີດມາທີ່ລີເຈຍ ລີເຈຍເບິ່ງແລ້ວ ໃຫ້ໃຜ ລີເຈຍ ຍັງບໍ່ໃຫ້. ຈັງຫວະນີ້ ອ້າວ ລຸຍມາແລ້ວ ລຸຍມາແລ້ວ. ໂອ້ຍ ຊ້າໄປ. ໂອ້ ຈັງຫວະນີ້ ຈັງຫວະນີ້ຖືວ່າ ໂອ້ ຈັງຫວະນີ້ຖືວ່າຊ້າອີ່ຫຼີ ທາງດ້ານເບື້ອງຂອງອາວິນພອນ ໂຕສຳຮອງລົງໄປໃໝ່ ຄືຈັງຫວະນີ້ ບານມີເວລາ ມີພື້ນທີ່ ມີໂອກາດ ແຕ່ວ່າຊ້າໄປເອງນີ້ນະ. ສຸດທ້າຍແລ້ວ ມີໂອກາດໄດ້ຍິງ ກອງຫຼັງກໍມາຕັດໄດ້ທັນ. ໂອ້ ໂຕໝາຍເລກ 17 ປ້ອງກັນປະເທດເດ ເຂົາແບບມາຕັດເກມໄດ້ດີ. ໂອ້ໂຫ ມາປ້ອງກັນ ມາເຊບລູກສຳຄັນໄດ້ ໝາຍເລກ 17 ກອງຫຼັງຂອງປ້ອງກັນປະເທດເນາະ. ໂອ້ ເບິ່ງຈັງຫວະນີ້ ອາວິນພອນຖືວ່າຊ້າໄປແລ້ວ. ແຕ່ວ່າຍັງໄດ້ຢູ່ ຈັງຫວະສອງຍັງໄດ້ຢູ່ ຍິງຈັງຫວະນີ້. ໂອ້ຍ ຈັງຫວະນີ້ຖ້າບໍ່ສະກັດກໍໜ້າຈະຕຳເສົາແລ້ວຈັງຫວະນີ້. ແຕ່ວ່າໜ້າເສຍດາຍໂອກາດຕັ້ງແຕ່ຄັ້ງທຳອິດຂອງທາງອາວິນພອນ ໜ້າຈະຍິງຈາກຈັງຫວະທຳອິດເລີຍ. ຕຳເສົາ ແຕ່ວ່າຕຳຫຼ່ຽມໃນຫຼ່ຽມນອກນັ້ນເມື່ອກີ້ນີ້. ເຈົ້າ. ໂອ້ ຖືວ່າຕ້ອງຊົມເຊີຍເນາະ ທາງປ້ອງກັນປະເທດຕ້ອງຊົມເຊີຍ ແລະ ຂອບໃຈທາງຄຳແອດໝາຍເລກ 17. ໂອ້ ເຊບໄວ້ໄດ້ເນາະ ບລັອກການຍິງຂອງທາງແຂວງວຽງຈັນໄດ້. ລອດໂຕໄປ ເກືອບເສຍປະຕູສຳລັບກະຊວງປ້ອງກັນປະເທດ. ໂອ້ ຖືວ່າລອດປະຕູທີ່ສຳຄັນເລີຍ ເພາະວ່າໃນຕອນນີ້ເວລາເຫຼືອບໍ່ຫຼາຍຄັບ 8 ນາທີເທົ່ານັ້ນ. ເພາະຖ້າຫາກວ່າປະຕູນີ້ສານຫຼວງແຂວງວຽງຈັນໄດ້ນີ້ ໂອ້ ໂອກາດຂອງທາງສານຫຼວງກະຊວງປ້ອງກັນປະເທດຊິເອົາຄືນນີ້ບອກວ່າຍາກແນ່ນອນ. ເຈົ້າ ຖ້າວ່າຕຳເສົາໂຄ້ງມາກັນ ທາງດ້ານແຂວງວຽງຈັນຖືວ່າຊ້ຳໄດ້ ມີໂອກາດຊ້ຳໄດ້. ໂອ້ ໜ້າເສຍດາຍສຳລັບແຂວງວຽງຈັນຍັງບໍ່ໄດ້ປະຕູຂຶ້ນນຳ. ເປີດມາເສົາໜຶ່ງ ຕັດອອກມາກະຊວງປ້ອງກັນປະເທດ ມາຢູ່ທີ່ໝາຍເລກ 12 ແຂວງວຽງຈັນ ໂຍນຍາວໆໄປ. ຈັງຫວະໂອກາດມາຕົງນີ້ ເຂົ້າມືຜູ້ຮັກສາປະຕູ. ກໍຖືວ່າອອກມາຕັດບານໄດ້ກ່ອນ. ໂອ້ຍ ອອກມາ ມາຈັງຫວະນີ້ ເອົາມາແລ້ວ ມາເຂົ້າທາງຈັນທະລອມ ຈັນທະລອມໄປແລ້ວ ທາງດ້ານໃນນີ້ມີຢືນລໍຖ້າຢູ່ ທາງດ້ານຂອງພັດທະນາ. ໂອ້ຍ ແຕ່ວ່າກໍໄປບໍ່ຜ່ານ ທາງດ້ານຂອງຈັນທະລອມອອກໂຕກ່ອນ ແລ່ນອອກກ່ອນ ສຸດທ້າຍເສຍການຄອງບານ. ໂອ້ ພະລະກຳລັງເຫັນເລີຍ ເຫັນເລີຍວ່າຈັງຫວະແບບນີ້. ບໍ່ກ້າ ຄືຕັ້ງໜຶ່ງສຳລັບຈັນທະລອມ. ເຈົ້າ. ບໍ່ກ້າລາກ ບໍ່ກ້າພາບານໄປ. ເອົາລະ ແຂວງວຽງຈັນໄດ້ບານ ຂຶ້ນມາທາງດ້ານຂວາ ເປີດຕໍ່ຕົງນີ້ ຈະໃຫ້ກັບໝາຍເລກ 11 ຖືກແອດຄຳຕັດອອກ ແອດຄຳ ຫຼືວ່າຄຳແອດ ຕັດອອກໄປ ແຕ່ເປັນບານໂຍນຂອງແຂວງວຽງຈັນ. ໂອ້ ຫົວຈິດຫົວໃຈນີ້ຊົມເຊີຍເລີຍທັງສອງທີມ ເອົາເຕັມທີ່. ຖືວ່າສົມຄວນເນາະ ສຳລັບໃນນັດຊິງຊະນະເລີດ ຖືວ່ານັກເຕະແຕ່ລະຄົນນີ້ມຸ່ງໝັ້ນທີ່ຈະເອົາໄຊຊະນະໃຫ້ທີມ. ແລະ ຕອນນີ້ບານມາແລ້ວ ມີໂອກາດແລ້ວ ໃຫ້ມາ ຕອນນີ້ຈີກອອກໄປ. ໂອ້ຍ ແຕ່ວ່າບານບໍ່ມີພື້ນທີ່ ໂອ້ຍ ພະຍາຍາມທີ່ຈະແຕະອ້ອມ ບໍ່ໄດ້ປຽບແລ້ວທາງເບື້ອງຂອງສຸລິນ. ປັນບານຂອງທາງກະຊວງປ້ອງກັນປະເທດໄດ້ ກໍພະຍາຍາມຊິເຕະອັດ ອ້າວ ບານມາເຂົ້າທາງລີເຈຍ ລີເຈຍຍິງມາທັນທີ ໂອ້ຍ ຕັດສິນໃຈຍິງຈາກໃນໄລຍະໄກເລີຍ. ເອົາ ລີເຈຍພະຍາຍາມລຸ້ນເອົາແຮັດທຣິກ ແລະ ລຸ້ນເອົາປະຕູໄຊໃຫ້ກັບທີມ ເບິ່ງວ່າຈະເຮັດໄດ້ຫຼືບໍ່ ລີເຈຍ ໃນແມັດນີ້ເນາະ ແມັດທີ່ນັ້ນຖືວ່າລີເຈຍຖືວ່າໝົດປາກເຕັມອີ່ຫຼີເນາະ ໂທນາເມັນນີ້ຍິງໄປແລ້ວຖືວ່າເຖິງເກົ້າປະຕູ ລີເຈຍລຸ້ນແຮັດທຣິກຢູ່. ແລະ ຕອນນີ້ກໍສັ່ງຫຍັບໃຫ້ດັນຂຶ້ນໄປ ໂອ້ ໄດ້ວ່າບານເຕະທາງຄູ່ຊິງທີສາມແລ້ວ ເອົາ ຕອນນີ້ບານມາ ມີໂອກາດແລ້ວ ຍິງທັນທີ ໂອ້ຍ ບານອອກຫຼັງໄປ ໂອ້ ຖືວ່າໃນຕອນນີ້ມີໂອກາດຕ້ອງໄດ້ຍິງໄກເລີຍນະ ທາງຂອງຈັນທະລ້ອມ ເພາະວ່າຈັບບານແລ້ວໄປລຸຍລາກເໝືອນກັບໃນເຄິ່ງເວລາທີໜຶ່ງບໍ່ໄດ້ ໄດ້ບານຈັງຫວະທີໜຶ່ງ ຈັງຫວະທີສອງຕ້ອງຍິງໄກເລີຍທັນທີ. ໂດນໂດນເອົາເທື່ອໜຶ່ງ ກໍຕ້ອງມີພິດສົງຢູ່ສຳລັບຈັນທະລ້ອມ ໂອ້ ພິດສົງຮອບໂຕອີ່ຫຼີ ສູນໜ້າໝາຍເລກ 9 ຂອງກະຊວງປ້ອງກັນປະເທດ ກົດລົງຢູ່ນີ້ ໂອ້ ເກືອບເຂົ້າກ້ອງຄານ ໂອ້ ລອດຕົວໄປແຂວງວຽງຈັນ. ເອົາເບິ່ງອີກຄັ້ງໜຶ່ງ ຈັງຫວະນີ້ຫຼຸດຂຶ້ນມາ ໂອ້ຍ ຍິງໂດຍຊ້າຍເລີຍທັນທີ ແຕ່ວ່າບໍ່ໄປຕໍ່. ໃນຕອນນີ້ບານໃຫ້ຂຶ້ນມາໄດ້ ມາແລ້ວ ໂອ້ຍ ຈັບຫ່າງເກີນໄປແລ້ວ ຈັງຫວະບານຂອງທາງວີລະກອນ. ຕ່າງຝ່າຍຕ່າງບໍ່ຢາກຍິງຈຸດໂທດ ທ່ານຜູ້ຊົມ ຕ່າງຝ່າຍຕ່າງແລກ ຕ່າງຝ່າຍຕ່າງສູ້ ຫວັງຈະຈົບສະກໍໃຫ້ໄດ້ເນາະ ບໍ່ຢາກເຢື້ອຍາວນານທັງສອງທີມ. ໂຕນີ້ໄດ້ເປັນບານໃໝ່ ຊາວໜຸ່ມກະຊວງປ້ອງກັນປະເທດ. ຕອນນີ້ 85 ນາທີເນາະ ເຫຼືອ 5 ນາທີສຸດທ້າຍຂອງການແຂ່ງຂັນໃນຄູ່ນີ້. 5 ນາທີບີບຫົວໃຈ 5 ນາທີວັດໃຈ 5 ນາທີທີ່ພວກເຮົາຊິໄດ້ເຫັນວ່າຈະຈົບດ້ວຍ 90 ນາທີ ຫຼື ເຖິງຈຸດໂທດ. ໂອ້ ຈັງຫວະບານໃໝ່ຂອງທາງກະຊວງປ້ອງກັນປະເທດ ເບິ່ງຈະຫຼິ້ນໃນຮູບແບບໃດ ແຕ່ວ່າໃນຕອນນີ້ມີຜູ້ຫຼິ້ນຊາວໜຸ່ມແຂວງວຽງຈັນເຈັບຢູ່. ຂອບໃຈທ່ານຜູ້ຊົມທີ່ວ່າຕິດຕາມຊົມການຖ່າຍທອດສົດຂອງພວກເຮົາ. ໂອ້ ຖືວ່າຄູ່ຊິງຊະນະເລີດ ການແຂ່ງຂັນບານເຕະລາວຢູສຢູນຽນແຊມປຽນຊິບ 2019 ຖືວ່າມັນອີ່ຫຼີທ່ານຜູ້ຊົມ ຖືວ່າເປັນການແຂ່ງຂັນທີ່ວ່າໄດ້ຮັບການຕອບຮັບຈາກແຟນບານ ແລະກະໄດ້ຮັບການຕອບຮັບຈາກບັນດາກະຊວງທະບວງກົມ ອົງການຈັດຕັ້ງຕ່າງໆຢ່າງຫຼວງຫຼາຍ. ໂອ້ ຕອນນີ້ຕ້ອງໄດ້ຫາໝໍໄປເບິ່ງອາການກ່ອນເລີຍ ເພື່ອໃຫ້ເກມໄດ້ດຳເນີນຕໍ່ໄປ. ກອງເຊຍນີ້ກໍກົ້ນບໍ່ຕິດຕັງເລີຍ ຢືນເຊຍ ຢືນໃຫ້ກຳລັງໃຈ. ຖືວ່າໃນມື້ນີ້ບັນຍາກາດຢູ່ບໍລິເວນອ້ອມຂ້າງສະໜາມລ້ານຊ້າງສະເຕດຽມນີ້ ບອກເລີຍວ່າເປັນເໝືອນກັບບຸນໃຫຍ່ເລີຍເນາະ. ພວກເຮົາເຫັນລົດເຕັມອີ່ຫຼີ ທັງອຳນາດການປົກຄອງບ້ານໜອງໄຮເອງນະ ຜູ້ທີ່ວ່າເປັນເຈົ້າຂອງສະຖານທີ່ນີ້ ກໍຖືວ່າເອື້ອອຳນວຍຄວາມສະດວກໄດ້ດີ. ເຈົ້າ ມີເຈົ້າໜ້າທີ່ມາໃຫ້ການລະບາຍເນາະ ຄວາມສະດວກ. ທາງເຈົ້າໜ້າທີ່ປ້ອງກັນຄວາມປອດໄພປະຈຳສະໜາມ ກໍຖືວ່າເຮັດໜ້າທີ່ໄດ້ດີ ແລະ ທຸກໆພາກສ່ວນເລີຍ. ເອົາລະ ຟຣີຄິກຂອງທາງກະຊວງປ້ອງກັນປະເທດ ເບິ່ງວ່າຈະມີສູດຫຼືບໍ່ ເບິ່ງວ່າຈະໂຍນເຂົ້າໄປຈຸດນັດພົບ ຈຸດເປົ້າໝາຍໄດ້ຫຼືບໍ່ ສຳລັບທາງວິລະກອນ ໝາຍເລກ 21 ກະຊວງປ້ອງກັນປະເທດ ໄດ້ຟຣີຄິກຈັງຫວະນີ້. ວິລະກອນເດ້ງ ໂຍນເຂົ້າໄປໃນປະຕູ ເອົ້າ ໂອ້ ຕ້ອງສະກັດຈັງຫວະນີ້ ໝາຍເລກ 3 ສາດຍາວເຂົ້າມາເລີຍ ແກ້ໄຂປອດໄພໄປກ່ອນ. ແຂວງວຽງຈັນ ແຂວງວຽງຈັນ ຕັ້ງເກມໄດ້ ຄຣິສມາດ ອອກມາທາງດ້ານຊ້າຍ ເອົາລະ ລີເຈຍ ລີເຈຍ ຫາໂອກາດ ຫາຈັງຫວະຢູ່. ໂອ້ ໃນຕອນນີ້ຖືວ່າຈະສວນກັບໄວບໍ່ໄດ້ເນາະ ເພາະວ່າເພື່ອນຮ່ວມທີມນີ້ຢູ່ໄກອີ່ຫຼີ ຈະເປີດຍາວກໍບໍ່ເຖິງ. ໂອ້ ຖືວ່າຕ້ອງໄດ້ຄອງບານເອົາໄວ້ ສຸດທ້າຍກໍເສຍການໄດ້ບຸກເນາະ ແຕ່ວ່າຍັງໄດ້ມີໂອກາດບານ ເປັນບານໂຍນຢູ່ໃນຕອນນີ້. ອີກ 2 ນາທີ ບໍ່ນັບການຕໍ່ເວລາອອກໄປ. ຖ້າສະເໝີໃນເວລາປົກກະຕິ ທ່ານຜູ້ຊົມ ດວນຈຸດໂທດເລີຍ ຫາແຊ້ມ ຫາແຊ້ມປ່ຽນເນາະ ທ່ານຜູ້ຊົມ ດວນຈຸດໂທດເລີຍ. ເບິ່ງວ່າຈະໄດ້ເຫັນຈຸດໂທດຫຼືບໍ່. ຄູ່ຊິງທີສາມທີ່ຜ່ານມານີ້ເຫັນຈຸດໂທດແລ້ວ ຄູ່ຊິງຊະນະເລີດນີ້ຈະເຫັນຫຼືບໍ່ ການດວນຈຸດໂທດ. ໂອ້ ໂຍນມາຈັງຫວະນີ້ກໍເປັນບານໃໝ່ ຜູ້ຫຼິ້ນຊາວໜຸ່ມແຂວງວຽງຈັນເນາະ ໄປກັນໄວ້ ວິລັດອອກມາຕັດບານ. ເອີ້ນໄດ້ວ່າໃນຕອນນີ້ທີມໃດພາດ ທີມໃດຫຼຸດ ທີມໃດປ່ອຍໃຫ້ເສຍປະຕູ ມີໂອກາດທີ່ຈະເປັນຝ່າຍຜິດຫວັງໄດ້ອັນດັບທີສອງ. ເອີ້ນໄດ້ວ່າ 2 ນາທີທີ່ບີບຫົວໃຈ. ເອົາ ຈັງຫວະນີ້ຕໍ່ມາໄດ້ຄັບ ຍັງບໍ່ເຖິງ. ເອົາ ຢັນເຂົ້າໃສ່ຜູ້ຕັດສິນ ເປັນບານໃໝ່. ໄປເປີດປຸ່ມເນາະ ຈັງຫວະນີ້ ໄປເປີດປຸ່ມໝາຍເລກ 11 ຂອງກະຊວງປ້ອງກັນປະເທດ. ກຳມະການເປົ່າບານໃໝ່ບານຟາວ ຖ້າເບິ່ງເປັນພາບຊ້າ ນີ້ເປີດ ໂອ້ໂຫ ຈັງຫວະນີ້ໝາຍເລກ 11 ພັດທະນາ ບົວລະວົງ ຜູ້ຫຼິ້ນສຳຮອງຂອງກະຊວງປ້ອງກັນປະເທດ. ກຳມະການໃຫ້ປ່ຽນເປັນບານໃໝ່ໃຫ້ກັບແຂວງວຽງຈັນ. ນີ້ໝາຍເລກ 5 ຖືວ່າຮູບຮ່າງບໍ່ໃຫຍ່ເນາະ ສຳລັບໝາຍເລກ 5 ຈັນທະລາ ແຕ່ວ່າ ແຕ່ວ່າຊາເກມເດີນຫຼັງ ມັນຊາເກມໄດ້ດີເນາະ ຄ່ອນຂ້າງຈະໄດ້ດີ ເຈົ້າ ດີເກີນຄາດອີ່ຫຼີ. ຖືວ່າຖ້າພວກເຮົາເຫັນກະຮູບຮ່າງລັກສະນະແບບນີ້ ຍິງກອງຫຼັງໄດ້ດີ ຄ້າຍໆກັບບຸນເພັງ ດວງດີ ເຈົ້າ ອັນນັ້ນກະ ບຸນເພັງ ດວງດີ ຮູບຮ່າງນ້ອຍ ແຕ່ວ່າຄຸມເກມເດີນຫຼັງໄດ້ດີ ຢູ່ແອດຊະລາ ແລ້ວກະຍ້າຍມາຢູ່ ປກສ ເຈົ້າ ບຸນເພັງ ດວງດີ ແລະ ກ່ອນໜ້ານີ້ກະມີອາຈານສົມສັກ ແກ້ວດາລາ ເຈົ້າ ຖືວ່າເປັນກອງຫຼັງທີ່ຮູບຮ່າງນ້ອຍ ແຕ່ວ່າຢືນໜຽວ ເຈົ້າ. ເອົາ ບານໃນຕອນນີ້ເປັນຂອງທາງຊາວໜຸ່ມແຂວງວຽງຈັນ ມາຢູ່ທີ່ຄຣິສມາດ ໂອ້ຍ ຖືກເກາະ ລົ້ມລົງໄປ ເປັນບານໃໝ່. ອ້າວ ໄດ້ລຸ້ນເນາະ ບານຕັ້ງເຕະຂອງຊາວໜຸ່ມແຂວງວຽງຈັນ ກັບນາທີສຸດທ້າຍໃນຕອນນີ້. ເບິ່ງຜູ້ຕັດສິນຈະຕໍ່ເວລາຈັກນາທີ? ໂອ້ ຜູ້ຕັດສິນໃຫ້ເວລາອີກຕື່ມອີກ 3 ນາທີ. ເອົາລະ 3 ນາທີໃນການຕໍ່ເວລາອອກໄປ ຖືວ່າຈະມີສະກໍເກີດຂຶ້ນລະຫວ່າງທັງສອງທີມ. ຖ້າວ່າຜູ້ໃດທີມໃດຍິງໄດ້ ຖືວ່າປະຕູໄຊແນ່ນອນ. ເຈົ້າ ເຈົ້າ ທ່ານຜູ້ຊົມ ເດີວ່າຈະມີບົດຊີວິດໃຫ້ພິສູດຈິດໃຈຂອງສອງທີມໃນຕອນນີ້. ໂອ້ ເນັ້ນແລ້ວ ບານຍິງແລ້ວກໍ ໂອ້ຍ ໜ້າເສຍດາຍເນາະ ບານຫຼຸດອອກຫຼັງໄປເລີຍ. ຄືທາງເບື້ອງຂອງລີຈຽງກໍພະຍາຍາມຍິງກົດເຕັມແຮງເນາະ ແຕ່ວ່າຄຸມທິດທາງບໍ່ໄດ້ ບານຫຼຸດອອກຫຼັງໄປ. ໂອ້ ໃນຕອນນີ້ກັບການຕໍ່ເວລາຂອງພວກເຮົາ ກອງເຊຍນີ້ຄົງຢາກຈະເຫັນຈຸດໂທດ ສ່ວນນັກເຕະທັງສອງທີມນີ້ບໍ່ຮູ້ວ່າຈຸດໂທດນີ້ຊິເຂົ້າທາງຫຼືບໍ່ ບໍ່ຮູ້ວ່າຊິໄດ້ຊ້ອມມາບໍ່ທັງສອງທີມສຳລັບຈຸດໂທດ. ເອົາ ໃນໂຕນີ້ບານແດນກາງ ຂຶ້ນມາໃໝ່ສຳລັບແຂວງວຽງຈັນ ສະກັດຂຶ້ນມາຢູ່ທີ່ກາງສະໜາມ ຍາດບານຢູ່ ໄພວັນ ເປັນບານໃໝ່ໃຫ້ກັບທາງກະຊວງປ້ອງກັນປະເທດ ໄພວັນ ຫຼວງລາດ ສົມພອນ ສາວພະດົນ ຢາກມາຕໍ່ວ່າຕໍ່ຂານຜູ້ຫຼິ້ນຂອງແຂວງວຽງຈັນ ຖືວ່າຫຼິ້ນໜັກເກີນໄປຫຼືບໍ່? ແຕ່ວ່າເມື່ອຄືນນີ້ ໂອ້ ເຂົ້າທາງຫຼັງ ແຕ່ກໍພະຍາຍາມດຶງໄພວັນໃຫ້ລົ້ມໃຫ້ເສຍຫຼັກ. ເອົາ ໃນຕອນນີ້ຜູ້ຕັດສິນກໍຕ້ອງຢຸດເກມກ່ອນເນາະ ເພື່ອເອີ້ນໄດ້ວ່າເຕືອນນັກເຕະກ່ອນ. ຖ້າຫາກວ່າເຕືອນບໍ່ຈົບ ບໍ່ຟ້າວໃຫ້ຫຼິ້ນເທື່ອ. ຈະເປີດໂດຍໂກວັນ ນາມທະວີໄຊ ໝາຍເລກ 23 ກັບຕັນທີມ ໂກວັນ ເປີດແມ່ນໆ ນີ້ມີໂອກາດເລີຍ ໂກວັນ ນາມທະວີໄຊ ເປີດໄປທີ່ໜ້າປະຕູ ເອົາ ເອົາ ແລ້ວມາເປັນປະຕູຈົນໄດ້ ຈາກການເອົາຫົວຕີບານເຂົ້າປະຕູຂອງທາງດ້ານໄພວັນ ຫຼວງລາດ ຈັງຫວະນີ້ເປີດເຂົ້າມາ ເຂົ້າຫົວຊິກຂ້າມຮຸບສາມໂຕເຂົ້າໄປ. ເອົາແລ້ວ ໃນຕອນນີ້ຊາວໜຸ່ມກະຊວງປ້ອງກັນປະເທດໜີຫ່າງ ຫຍັບອອກໄປເປັນ 3 ປະຕູຕໍ່ 2 ໃນຕອນນີ້. ປະຕູສຳຄັນໃນເວລາທີ່ສຳຄັນ ກະຊວງປ້ອງກັນປະເທດ ໄພວັນ ຫຼວງລາດ. ໂອ້ ໃນເກມໃນເຄິ່ງທີສອງນີ້ບໍ່ມີໂອກາດຫາຈາກເກມ ແຕ່ວ່າມາເຖິງຈັງຫວະນີ້ ໂອ້ ເປັນຮີໂຮ່ເລີຍ ເປັນຊຸບເປີຊັບເລີຍ. ຕ້ອງເບິ່ງ ຕອນນີ້ຄືພາບທີ່ຈັບມາທີ່ໄພວັນ ພາບທີ່ຈັບມາໄພວັນກັບທາງຂອງຈັນທະລ້ອມ ແຕ່ວ່າເບິ່ງພາບຊ້ານີ້ ວ່າຖືກຫົວໃຜແທ້ເນາະ ເພາະວ່າບານເຂົ້າມານີ້ມີຜູ້ຫຼິ້ນຂອງກະຊວງປ້ອງກັນປະເທດເຂົ້າໄປຫາບານສາມສີ່ຄົນ. ໂອ້ ເປັນໄພວັນເນາະ ໄພວັນ. ໂອ້ ໜ້າຈະເປັນໄພວັນເນາະ ຈັງຫວະນີ້ ໄພວັນ ຫຼວງລາດ. ໂອ້ ແຂວງວຽງຈັນ ໂອ້ ເອີ້ນໄດ້ວ່າ ກະວ່າ ເອີ້ນໄດ້ວ່າກະສູ້ບໍ່ໄຫວນີ້ ຕັດສິນໃຈເຄຍບານ ຫຼືຕັດສິນໃຈຍິງກາງສະໜາມເລີຍ. ໂອ້ ໜ້າເສຍດາຍມາເສຍປະຕູສຳຄັນໃນເວລາທີ່ສຳຄັນ. ໂອ້ ແຕ່ວ່ານີ້ ໂອ້ ເດັດຂາດອີ່ຫຼີ ໂກວັນ ນີ້ ໂອ້ຍ ເປັນໄພວັນອີ່ຫຼີ ບໍ່ມີໃຜຈັບເລີຍ ໄພວັນ. ຜູ້ຫຼິ້ນກອງຫຼັງຂອງແຂວງວຽງຈັນຖືວ່າຢືນຂາຕາຍເລີຍ ບໍ່ຈັບໄພວັນເລີຍນີ້. ຈັງຫວະນີ້ຂຶ້ນເອົາຫົວຕີບານແບບສະບັດ. ໂອ້ໂຫ ກໍຮຽກວ່າເປັນນັກເຕະຮູບຮ່າງບໍ່ສູງໃຫຍ່ ແຕ່ວ່າຂຶ້ນບານເຖິງກ່ອນ ແລ້ວກໍຊິດຂ້າມຜູ້ຮັກສາປະຕູເຂົ້າໄປ. ເບິ່ງມຸມໜຶ່ງ ຈັງຫວະນີ້ດີດຂ້າມຫົວ ໂອ້ໂຫ ຜູ້ຮັກສາປະຕູນີ້ກໍອອກມາຫ່າງຈາກປະຕູຫຼາຍເກີນໄປເນາະ. ປະສົບປະການເອົາໂຕລອດໄດ້ໃນໄພວັນ ປະສົບການນີ້ສຳຄັນອີ່ຫຼີ. ເອົາ ບຸກຕໍ່ເນື່ອງ ຈັງຫວະນີ້ຕ້ອງສະກັດຈັງຫວະດຽວ ໝາຍເລກ 12 ຂອງແຂວງວຽງຈັນ. ໂອ້ ໃນຕອນນີ້ບານຂອງທາງກະຊວງປ້ອງກັນປະເທດ ໂອ້ ແລະ ຖືວ່າບໍ່ໃຫ້ເວລາເລີຍ ໃນຕອນນີ້ຖືວ່າໃຫ້ຈົບທີ່ 3 ນາທີໃນການຕໍ່ເວລາ ແລ້ວກໍປາກົດວ່າແຊ້ມຂອງການແຂ່ງຂັນບານເຕະຊິງຂັນ ທ່ານເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິ ອບໃຈທຸກໆທ່ານທີ່ມາຕິດຕາມຊົມເນາະ. ແລະ ພວກເຮົາທັງສອງຄົນຜູ້ບັນຍາຍ ພົນລະສອນ ອິນທະວົງ ແລະ ຂ້າພະເຈົ້າ ສົມບູນ ໄຊສີ ເຈົ້າ ຕ້ອງຂໍລາໄປກ່ອນ, ພົບກັນໃໝ່ໃນໂອກາດໜ້າ. ສະບາຍດີ. ເຈົ້າ ສະບາຍດີ.